ຂໍອະນຸຍາດເລີ່ມຕໍ່ເນາະ. ມື້ເຊົ້ານີ້ເຮົາກະໄປໄວໆເນາະ ໄດ້ສາມບົດ. ມື້ແລງເຮົາອາດຈະເອົາຕື່ມອີກປະມານສອງຫຼືສາມບົດເນາະ ເພາະວ່າມັນບໍ່ມີຫຍັງ. ອັນນີ້ຍັງເປັນ ເອີ້ນວ່າຈັ່ງໃດ ແບບວ່າມັນເປັນກະຕິກາຫຼາຍກວ່າເນາະ ບໍ່ທັນເວົ້າເລື່ອງການຄິດອອກຄິດໄລ່ເທື່ອ. ເພາະສະນັ້ນບົດທີສີ່ນີ້ ເຮົາຈະມາເວົ້າເລື່ອງການຖືບັນຊີ ຫຼືວ່າການນຳໃຊ້ລະບົບບັນຊີນີ້. ເຊິ່ງວ່າການຖືບັນຊີ ຫຼືການນຳໃຊ້ລະບົບບັນຊີນີ້ ກໍເປັນໜ້າທີ່ໜຶ່ງເນາະ ທີ່ວ່າຜູ້ດຳເນີນທຸລະກິດຢູ່ໃນລະບົບອາກອນມູນຄ່າເພີ່ມນີ້ ຕ້ອງຈັດຕັ້ງປະຕິບັດເນາະ. ແລະ ຄຳນິຍາມການຖືບັນຊີ ການຖືບັນຊີແມ່ນຫຍັງນີ້ ເພື່ອຫຍັງນີ້ນະ ອັນນີ້ໄປອ່ານເອົາເອງເດີ ໄປອ່ານເອົາເອງ. ບັດນີ້ ການບັນທຶກບັນຊີທີ່ຖືກຕ້ອງເນາະ ການບັນທຶກບັນຊີ ແລະ ວຽກງານປິ່ນອ້ອມນີ້ ການບັນທຶກບັນຊີທີ່ຖືກຕ້ອງນີ້ມີຫຍັງ? ລະແມ່ນວ່າອັນທີໜຶ່ງນີ້ແມ່ນ ເຮົາຕ້ອງມີການຈົດກ່າຍເນາະ ຈົດກ່າຍບັນຊີຕາມຫຼັກການຫັ້ນແຫຼະ. ຫຼັກການມັນວ່າຈັ່ງໃດ? ຫຼັກການມັນບອກວ່າໃຫ້ຈົດກ່າຍທຸກລາຍການທີ່ເກີດຂຶ້ນປະຈຳແຕ່ລະວັນເນາະ. ແຕ່ວ່າໃນເບື້ອງອາກອນເຮົານີ້ ໄລຍະຜ່ານມານີ້ ຖາມວ່າເຮົາເຄັ່ງຄັດຈຸດນີ້ບໍ່? ເຮົາເຄັ່ງ ແຕ່ວ່າເຮົາກໍບໍ່ເຖິງຂັ້ນວ່າເອົາເປະໆມື້ຕໍ່ມື້ເນາະ. ກໍຄືອາຈານຍົກຕົວຢ່າງ ມັນມີບາງບໍລິສັດມາຂໍເງິນຄືນອັນເດືອນ 5 ຂໍເງິນຄືນເດືອນ 5 ແຕ່ວ່າອັນນ່າ ໄລຍະທີ່ວ່າມີການຂໍຄືນນີ້ແມ່ນເດືອນ 8 ແຕ່ຂໍຄືນເດືອນ 5 ເນາະ. ເດືອນ 5 ໃນທີ່ນີ້ນະ ເຮົາຂໍເບິ່ງໃບ ຖ້າວ່າເຮົາບັນທຶກບັນຊີຖືກຕ້ອງເນາະ ມັນຈະເຫັນຢູ່ບ່ອນໃດ? ປຶ້ມໃຫຍ່ ປຶ້ມບັນຊີໃຫຍ່ແຍກປະເພດ ປຶ້ມບັນຊີປະຈຳວັນ ມັນຈະເຫັນເບິດໂລດພວກນີ້ເນາະ. ເພາະສະນັ້ນ ອັນນີ້ນີ້ແມ່ນໃຫ້ພວກນ້ອງມີສະຕິຕື່ມ ຖ້າວ່າບໍ່ຢາກເສຍສິດເນາະ ຖ້າບໍ່ຢາກເສຍສິດ ເພາະວ່າອັນນີ້ນີ້ ໄລຍະຜ່ານມານີ້ ມັນມີບາງບໍລິສັດນີ້ນະ ບັນທຶກນີ້ ບັນທຶກບັນຊີເປັນປີ ໝົດປີມາຄ່ອຍມາແຕ້ມເນາະ ແຕ້ມແຫຼະ ແຕ້ມ ຢາກໄດ້ໝາກກ້ວຍຫວີໃຫຍ່ຫວີນ້ອຍກໍແຕ້ມເອົາ ແຕ້ມແບບນັ້ນແຕ້ມແບບນີ້ ໃນນີ້ ບັດນີ້ເວລາລະບົບບັນຊີທີ່ເຈົ້າໃຊ້ຖືກເນາະ ແຕ່ວ່າຫາກການບັນທຶກບັນຊີເຈົ້າບໍ່ໄປຕາມລະບຽບຫຼັກການ ອັນນີ້ເຈົ້າອາດຈະເສຍສິດເນາະ. ມັນມີຫຼາຍສິດເດ້ ສິດໃນການຫັກຄ່າລຸຍຮຽນ ສິດໃນການຫັກ ອມພ ສ່ວນເຂົ້າ ສິດໃນການຂໍຄືນເງິນອາກອນມູນຄ່າເພີ່ມຕ່າງໆ ຖ້າເຈົ້າບໍ່ມີການຕິດຕາມເນາະ ຫຼືວ່າລະບົບສາງຕ່າງໆເນາະ. ອັນນີ້ນະ ເອີ້ນວ່າການຈົດກ່າຍບັນຊີເນາະ. ແລ້ວໂຕທີສອງມານີ້ແມ່ນຕ້ອງຖືບັນຊີຖືກຕ້ອງ. ໃນບັນຊີຖືກຕ້ອງໃນທີ່ນີ້ນີ້ ລະແມ່ນວ່າປັດຈຸບັນນີ້ນີ້ ກົມຄຸ້ມຄອງການບັນຊີນີ້ ຫຼືວ່າກົດໝາຍວ່າດ້ວຍການບັນຊີນີ້ ເພິ່ນເປີດໄວ້ນີ້ຈັ່ງຊີ້ ເພິ່ນເປີດໄວ້ນີ້ແມ່ນ ອັນນີ້ນີ້ແມ່ນເພິ່ນມີບ່ອນອີງເດີ ເພິ່ນມີບ່ອນອີງ ກໍຄື 19 ມັງກອນ 2024. ອຸ້ຍ ໂຕນີ້ອາດຈະເປັນໂຕເກົ່າ ຜູ້ດຽວເດີ ຜູ້ດຽວເດີ ໂທດ ໂທດອາຈານ. ຜູ້ດຽວເດີ ຜູ້ດຽວເດີ. ດຽວເດີ ຜູ້ດຽວເດີ ໂທດ ອາຈານຊອກ. ອາຈານຕິດໜີ້ເດີ ເພາະວ່າຢູ່ໃນຂອງອາຈານມີນີ້ແມ່ນເລກທີ 0732 ເນາະ ລົງທີ 18 ມີນາ 2024 ແຕ່ວ່າໂຕທີ່ວ່າອາຈານມີໂຊເປັນແຈ້ງການໃຫ້ເຫັນນີ້ ມັນເປັນໂຕນີ້. ໂຕທີ່ອາຈານໂຊໃຫ້ເຫັນນີ້ແມ່ນ 0163 ເນາະ ລົງທີ 19 ມັງກອນ 2024 ສະແດງວ່າໂຕທີ່ອາຈານມີແມ່ນເດືອນ 3 ອັນນີ້ແມ່ນເດືອນ 1 ເນາະ. ອາຈານຊອກກ່ອນ ຄັນມັນ ຍາມມັນກະບຸກກະບັບແລ້ວມັນຊິຊ້າ. ບັດນີ້ຢູ່ໃນບັນດາໂປຣແກຣມບັນຊີທີ່ວ່າເພິ່ນຮອງຮັບນີ້ນະ ປັດຈຸບັນນີ້ນະ ແລ້ວແມ່ນມີບໍລິສັດ TS ທີ່ປຶກສາບັນຊີ ແລະ ກວດສອບຈຳກັດ ໂປຣແກຣມທີໜຶ່ງເດີ. ອັນທີສອງແມ່ນ APIS ອັນທີສາມມາອາກາດໂຊລູຊັນ ອັນທີສີ່ 57 ໄບ ອັນທີຫ້າ ແອດວານຊອບແວ ອັນທີຫົກ ລາວສິງກະໂປ ອັນທີເຈັດ VAP ບໍລິການບັນຊີນີ້ ອັນທີແປດແມ່ນຊູໂມ ອັນທີເກົ້າ TSD ອັນທີ 10 ສາລາແດງ ອັນທີ 11 ແມ່ນ MP ອັນທີ 12 ນີ້ແມ່ນແອັດເຊັດເອເຊຍຈຳກັດ ອັນທີ 13 ແມ່ນປະກາຍທິບອາຄາເດມີນີ້ ປະກາຍທິບບັນຊີອາຄາເດມີນີ້. ເຊິ່ງວ່າຢູ່ໃນ 13 ໂປຣແກຣມໂຕນີ້ ອາຈານມີຂໍ້ມູນລ່າສຸດສ່ຳນີ້ເດີ. ແລ້ວແມ່ນວ່າແມ່ນໃຜມີຫຍັງຕື່ມ ຖ້າວ່າໂຕນີ້ບໍ່ຖືກກະອັບເດດນຳກັນ. ແລ້ວຢູ່ໃນ 13 ໂປຣແກຣມໂຕນີ້ນີ້ ຢູ່ໃນປີ 2023 ນີ້ນະ ກະຊວງການເງິນເຮົາໄດ້ມີການລົງທຶນແຈກໂປຣແກຣມຟຣີເນາະ ແຈກໂປຣແກຣມຟຣີ ອອກໃບເກັບເງິນຟຣີໝົດຕອນນັ້ນ ເພາະວ່າຕອນນີ້ເຮົາຂະຫຍາຍຖານອາກອນມູນຄ່າເພີ່ມເດ້. ແລ້ວໂປຣແກຣມທີ່ວ່າກະຊວງການເງິນເປັນພາດເນີນຳນີ້ ມັນຈະມີ APIS ນີ້ ອັນທີສອງມາແມ່ນ 57 ໄບນີ້ ອັນທີສາມມາແມ່ນຊູໂມ ອັນທີສີ່ມາແມ່ນ TSD ນີ້ ມີສີ່ໂປຣແກຣມນີ້ທີ່ວ່າເປັນພາດເນີກັບອາກອນນີ້. ເຊິ່ງວ່າຢູ່ໃນທົ່ວປະເທດສ່ວນໃຫຍ່ໂປຣແກຣມທີ່ແຈກຟຣີແມ່ນມາຈາກສີ່ບໍລິສັດນີ້ເດີ. ລະແມ່ນວ່າຖ້າວ່ານຳໃຊ້ໂຕນີ້ໄດ້ນີ້ແມ່ນດີ. ອັນພວກບັນດາໂປຣແກຣມນີ້ເອີ້ນວ່າບັນດາໂປຣແກຣມທີ່ວ່າໄດ້ຮັບອະນຸຍາດໃຫ້ສ້າງ, ພັດທະນາ ແລະ ຈຳໜ່າຍເດີ. ອັນນີ້ແມ່ນອັນທີໜຶ່ງ. ອັນທີສອງ ໂປຣແກຣມບັນຊີທີ່ຖືກຕ້ອງແມ່ນຫຍັງ? ແມ່ນບັນດາໂປຣແກຣມທີ່ນຳເຂົ້າຈາກຕ່າງປະເທດ ໂດຍຜູ້ຢູ່ໃນລະບົບອາກອນມູນຄ່າເພີ່ມເອງ. ອາຈານຂໍຍົກຕົວຢ່າງໂຮງແຮມ ມັນຊິຢູ່ແຖບທາງຫຼັງທາດດຳນີ້ແມ່ນຫຍັງ? ພາຊາ ພາຊາ ແລ້ວແມ່ນຫຍັງເກາະ? ລາວພາຊາ. ໂຮງແຮມລາວພາຊາໂຕນີ້ນະ ເຈົ້າຂອງເຂົາເຈົ້າແທ້ໆມັນຢູ່ ຫຼືວ່າຂາຫຸ້ນອາຈານກໍບໍ່ຈື່ ແລ້ວມັນຢູ່ພູເກັດພຸ້ນ. ແລ້ວພູເກັດໃນທີ່ນີ້ລະ ເຂົາເຈົ້າເອົາໂປຣແກຣມບັນຊີຢູ່ພູເກັດ ຢູ່ໄທພຸ້ນມາໃຊ້ຢູ່ລາວ ແລ້ວເຂົາເຈົ້າມາຫາທາງກົມອາກອນແດ່ ກົມບັນຊີແດ່ ແລ້ວກໍກົມເຕັກໂນແດ່ ເພື່ອກວດສອບ ແລະ ຢັ້ງຢືນໃຫ້ເຂົາເຈົ້າ. ອັນນີ້ກໍສາມາດນຳໃຊ້ໄດ້ ໃນກໍລະນີນຳເຂົ້າຫັ້ນນະເນາະ. ກ່ອນຈະນຳເຂົ້າ ກ່ອນຈະສາມາດນຳໃຊ້ໂປຣແກຣມທີ່ວ່ານຳເຂົ້າຈາກຕ່າງປະເທດໄດ້ ຕ້ອງໄດ້ນຳສະເໜີໃຫ້ຫາທາງອາກອນບັນຊີກັບພາກສ່ວນກ່ຽວຂ້ອງ ກໍຄືກົມເຕັກໂນນີ້ ມາກວດກາກ່ອນວ່າໄດ້ບໍ່. ຄັນໄດ້ເຮົາກໍໃຊ້ໄດ້. ຖ້າວ່າພວກນ້ອງໄປໃຊ້ໂປຣແກຣມໂດຍທີ່ວ່າບໍ່ໄດ້ຮັບອະນຸຍາດ ເປັນຕົ້ນແມ່ນພວກນີ້ ອັນທີໜຶ່ງ. ອັນທີສອງແມ່ນກໍລະນີພວກນ້ອງນຳໂປຣແກຣມເຂົ້າມາຈາກຕ່າງປະເທດນະ ຖ້າວ່ານ້ອງບໍ່ໄປຂໍອະນຸຍາດນີ້ນະ ອີ່ຫຍັງເກີດຂຶ້ນ? ອາກອນມູນຄ່າເພີ່ມສ່ວນເຂົ້າກໍຫັກບໍ່ໄດ້. ຍ້ອນຫຍັງ? ຍ້ອນເອົາໂປຣແກຣມບັນຊີທີ່ບໍ່ຜ່ານການຢັ້ງຢືນຮັບຮອງຈາກພາກສ່ວນກ່ຽວຂ້ອງເນາະ ກໍຄືກົມບັນຊີ ກົມເຕັກໂນ ຈາກລາວແຫຼະ ຮັບຮອງ ສະແດງວ່າເສຍສິດ ເສຍສິດໃນການຂໍຄືນ ເສຍສິດໃນການອັນນ່າຫັກ ເຜີໆຖືກກົມບັນຊີປັບໃໝອີກ. ເທົ່າໃດດຽວນີ້? ແຕ່ກີ້ 20 ລ້ານ ດຽວນີ້ເທົ່າໃດ? 25 ຫວາ? ກໍຊິປະມານນີ້ແຫຼະເດີ. ອັນນີ້ແມ່ນບັນດາໂປຣແກຣມທີ່ວ່າ ອັນນ່າ ເອົ້າ ອາຈານຄືສົ່ງລົງກຸ່ມນັ້ນນະ ແມ່ນບໍ່? ເຮັດໃຫ້ຊື່ບໍ່ 13 ອັນນັ້ນນະ. ເບິ່ງຕາມນັ້ນແຫຼະ. ເພາະວ່າອາຈານໄດ້ຂໍ້ມູນມາສອງໃບ. ໃບນີ້ນີ້ມັນມີແຕ່ 10 ບໍລິສັດ ໃບນີ້ ແລ້ວກໍໃບນີ້ມັນອອກກ່ອນ ໃບນີ້ນະ ນີ້ເນາະ. ໃຫ້ເຂົ້າໃຈຕາມນີ້ເດີ ຄັນບໍ່ຢາກມີບັນຫານະເດີ. ແລ້ວໂຕຕໍ່ມານີ້ ອັນແມ່ນຫຍັງເນາະ? ຕ້ອງຖືບັນຊີຕາມມາດຕະຖານບັນຊີທີ່ກຳນົດໄວ້ເນາະ ເປັນຕົ້ນແມ່ນສ້າງບັນຊີ ສ້າງປຶ້ມບັນຊີເນາະ ປຶ້ມຕິດຕາມໃບດຸ່ນດ່ຽງ ແລ້ວກະປຶ້ມບັນຊີປະຈຳວັນເນາະ ບັນທຶກລາຍການທີ່ເຄື່ອນໄຫວຖືກຕ້ອງຕ່າງໆ ຕາມປຶ້ມເງິນສົດຕ່າງໆ ແມ່ນຫຍັງແຫຼະ. ອັນນີ້ອາຈານກະກັອບມາຈາກກົດໝາຍບັນຊີຫັ້ນແຫຼະ. ເປັນຫຍັງຂ້ອຍເອົາໂຕນີ້ມາເວົ້າສູ່ພວກນ້ອງຟັງ? ເພາະວ່າອັນນີ້ມັນເປັນໜ້າທີ່ສ່ວນໜຶ່ງຂອງຜູ້ດຳເນີນທຸລະກິດຢູ່ໃນລະບົບອາກອນມູນຄ່າເພີ່ມຕ້ອງປະຕິບັດເນາະ. ໃຫ້ເຫັນວ່າຕ່ອງໂສ້ຂອງມັນວ່າພາຍຫຼັງສ້າງຕັ້ງແລ້ວ ເຮົາຕ້ອງເຮັດຫຍັງແດ່ເນາະ. ພາຍຫຼັງສ້າງຕັ້ງແລ້ວປຶບ ເຮົາໄດ້ເລກປະຈຳຕົວຜູ້ເສຍອາກອນແລ້ວປຶບ ເຮົາສ້າງຕັ້ງໃນເງື່ອນໄຂຕົວໃດ? ພາຍຫຼັງສ້າງຕັ້ງແລ້ວປຶບ ເຮົາໄດ້ເລກປະຈຳຕົວແບບໃດ? ແລ້ວເຮົາໄດ້ເລກປະຈຳຕົວມາແລ້ວ ເຮົາຕ້ອງເຮັດແນວໃດ? ເຂົ້າໄປປະຖົມນິເທດແມ່ນບໍ່ລະ? ພາຍຫຼັງປະຖົມນິເທດແລ້ວປຶບ ເຮົາຮູ້ຫຍັງຕໍ່ມາ? ຮູ້ສິດ ແລະ ຮູ້ໜ້າທີ່ຂອງເຮົາບັດນີ້ເນາະ. ເຮົາຈະຮູ້ໄປຕາມຂັ້ນຕາມຕອນມັນ. ພາຍຫຼັງຮູ້ສິດ ຮູ້ໜ້າທີ່ແລ້ວ ໜ້າທີ່ຫຼັກໆຂອງມັນຕົວຕໍ່ມາແມ່ນຫຍັງ? ການຖືບັນຊີນີ້. ເພາະສະນັ້ນອັນນີ້ນີ້ອາຈານອາດຈະບໍ່ສາມາດເອົາສັງລວມທຸກບັນຫາມາເວົ້າສູ່ພວກນ້ອງຟັງໄດ້ ເພາະມັນຈະມີອີກວິຊາໜຶ່ງຂອງມັນສະເພາະນະ. ອັນນີ້ ເພາະສະນັ້ນອັນນີ້ນີ້ ຖ້າວ່າທ່ານໃດສົນໃຈກໍມັນມີແຕ່ວ່າຮອດພາກວິຊາບັນຊີກໍມີແຕ່ຖາມຕື່ມເນາະ. ກໍຄືອາກອນເຮົາຫຼັກໆຂອງເຮົານີ້ແມ່ນຕ້ອງລົງບັນຊີປະຈຳແຕ່ລະວັນ ຫຼືວ່າຄັນບໍ່ທັນແຕ່ລະວັນ ກໍໄລຍະທີ່ມີການຂໍຮັບຂໍຄືນນີ້ ຕ້ອງມີອັນນັ້ນຫຼັກຖານເນາະ. ຄືຍົກຕົວຢ່າງເດືອນນີ້ເດືອນຫຍັງ? ເດືອນ 10 ບໍ່ເນາະ. ເດືອນ 10 ພວກນ້ອງອາດຈະໄປຂໍຄືນເງິນອາກອນມູນຄ່າເພີ່ມເດືອນ 9 ເນາະ. ນ້ອງອາດຈະບອກວ່າ ເດືອນນີ້ຂ້ອຍມີການສົ່ງເຄື່ອງອອກໄປຂາຍຕ່າງປະເທດ ຂ້ອຍມີອາກອນມູນຄ່າເພີ່ມເບື້ອງສ່ວນເຂົ້ານີ້ ສົມມຸດວ່າ 1 ຕື້ ຂ້ອຍຂໍຄືນຈາກເຈົ້າ. ຂໍຄືນຈາກອາກອນປຶບ ອາກອນເຂົາເຈົ້າຈະເບິ່ງແຫຼະວ່າ ເອົ້າ ເຈົ້າຂໍຄືນນີ້ຕິດພັນກັບຫຍັງ? ຕິດພັນກັບຄ່າໄຟຟ້າ ຄ່ານ້ຳປະປາ ຄ່າໂທລະສັບ. ເອົາບັນຊີແຍກໆປະເພດມາຂ້ອຍເບິ່ງແດ່. ເຈົ້າມີຈັກກົງເຕີ? ແຕ່ລະກົງເຕີຮັບໃຊ້ຫຍັງ? ເຈົ້າແຍກກົງເຕີບໍ່ ຫຼືກົງເຕີລວມກັນ? ເຂົາເຈົ້າຈະຖາມໄປໝົດບັດນີ້. ຖ້າວ່າເຈົ້າໂຊໂຕບັນຊີແຍກໆປະເພດບໍ່ໄດ້ຫັ້ນນະ ລະແມ່ນເຈົ້າຈະເສຍສິດເລີຍບາດນີ້ນະ. ບັນຊີແຍກປະເພດນີ້ມັນມາຈາກໃສ? ມັນກໍມາຈາກບັນຊີປະຈຳວັນແຫຼະ ແມ່ນເດ້. ເຮົາລົງບັນຊີປະຈຳວັນແລ້ວໂປຣແກຣມມັນກໍແຍກໃຫ້ເຮົາໂລດ. ອັນນີ້ເປັນບັນຊີອັນຫົກ ອັນຄ່າໄຟຟ້າເດີ ຄ່ານ້ຳປະປາເດີ ມັນກໍສະສົມມາ. ຄື 6 ເດືອນມັນກໍໄປກອງຢູ່ 6 ເດືອນແມ່ນເດ້. ເຮົາເຈາະຈົງແຕ່ບັນຊີດຽວເດ້ເນາະ. ເພາະສະນັ້ນລາຍການການຖືບັນຊີນີ້ ຢ່າສູ່ເບິ່ງ ຢ່າສູ່ມອງຂ້າມບັນຫາເດີ. ອັນນີ້ນີ້ເປັນຕົວຫຼັກໆຂອງມັນ ທີ່ວ່າຈະໃຫ້ໄດ້ຫຼືໃຫ້ບໍ່ໄດ້ເນາະ. ອາຈານຂໍເວົ້າຍາວຕື່ມໜ້ອຍໜຶ່ງ ມັນບໍ່ທັນຮອດເທື່ອດອກ. ຄືຍົກຕົວຢ່າງວຽກງານການຂໍຄືນເງິນອາກອນມູນຄ່າເພີ່ມນີ້ເນາະ ເພິ່ນບອກວ່າໃນເງື່ອນໄຂໜຶ່ງໃນນັ້ນເພິ່ນກຳນົດຫຍັງ? ເພິ່ນບອກວ່າໃຫ້ຖືບັນຊີຖືກຕ້ອງ. ຄັນຖືບັນຊີຖືກຕ້ອງ ດຽວນີ້ນີ້ ມື້ນັ້ນນະ ຊ່ອງໜ້າກັບທ່ານຄະນະນຳຂອງກະຊວງນີ້ ພວກສອງຝ່າຍເຮົາກໍໄດ້ຖຽງກັນໄດ໋. ໃຫ້ມັນມີຄວາມເອກະພາບ ໃຫ້ມັນມີຈຸດຢືນ ມີຄວາມແຫຼກແຫຼວເດ້. ດຽວນີ້ທາງກົມບັນຊີບອກວ່າ ປັກອັນນ່າ ໃບຕິດຕາມການຖືບັນຊີເນາະ ບໍ່ແມ່ນວ່າທຸກບໍລິສັດຊິຖືກ ເຮັດຖືກໝົດໃດ໋. ບາງບໍລິສັດນີ້ກໍຍັງມີຂໍ້ຄົງຄ້າງຢູ່. ແລ້ວທາງເຮົາຊິເອົາຈັ່ງໃດ? ທາງເຮົາຊິບອກວ່າ ອັນນີ້ຖືບັນຊີຍັງບໍ່ຖືກຕ້ອງຄົບຖ້ວນ ບໍ່ສົ່ງເງິນຄືນບໍ ແມ່ນບໍ່? ຫຼືວ່າ ໂອ້ ເພິ່ນເຮັດບໍ່ຖືກຕ້ອງບໍ່ຄົບຖ້ວນກໍຢ່າມັນ ແຕ່ວ່າໂດຍຫຼັກການເພິ່ນຍັງຖືບັນຊີແລ້ວ ກໍແມ່ນໃຫ້ເພິ່ນບໍ? ອັນນີ້ຍັງມີອີກຈຸດໜຶ່ງທີ່ວ່າຍັງບໍ່ທັນມີຈຸດລົງໂຕເທື່ອ. ເພາະສະນັ້ນອັນນີ້ນີ້ ໃນປີນີ້ເຮົາກຳລັງຊິມີການຂໍຄືນເງິນອາກອນມູນຄ່າເພີ່ມຫຼາຍໆນີ້ນະ. ເນື່ອງຈາກຫຍັງ? ເນື່ອງຈາກເຮົາມີການຍົກເລີກບັນດານະໂຍບາຍຕິດພັນກັບສົ່ງເສີມການລົງທຶນຫັ້ນ. ພວກນ້ອງຈະເຫັນວ່າໄລຍະຜ່ານມານີ້ນະ ຄືຍົກຕົວຢ່າງຕັດຫຍິບເນາະ ນຳແຜ່ນແພເຂົ້າມາຍົກເວັ້ນ ບາດນີ້ເພິ່ນໃຫ້ຈ່າຍໝົດ ທຸກຢ່າງໃຫ້ຈ່າຍໝົດ ການຍົກເວັ້ນບໍ່ມີລະ ບາດນີ້ນະ ໃຫ້ຈ່າຍໝົດ ຈ່າຍມາແລ້ວມາຂໍຄືນເອົາບາດນີ້. ບາດນີ້ເພື່ອໃຫ້ໄດ້ເງື່ອນໄຂທີ່ວ່າພວກນ້ອງຈະສາມາດຂໍຄືນເງິນອາກອນມູນຄ່າເພີ່ມໄດ້ ອັນນີ້ອາຈານກໍຈະຂໍຮຽກຮ້ອງໃຫ້ພວກນ້ອງຫັ້ນແຫຼະເນາະ ໃຫ້ຕັ້ງໃຈເຮັດບັນຊີມັນຖືກ. ບັນດາທີ່ກົມບັນຊີຄອມເມັນໄວ້ນີ້ ພະຍາຍາມຕີໂຈດໃຫ້ມັນແຕກ. ຄັນມັນແຕກແລ້ວເຮັດແນວໃດ? ຖ້າວ່າບັນດາບັນຫາທີ່ວ່າເພິ່ນຄອມເມັນແລ້ວນະ ລະແມ່ນວ່າຖ້າເຮົາແກ້ໄດ້ປຶບ ໄປຂໍດັດແກ້ ໄປຂໍດັດແກ້ຈາກເພິ່ນໂລດ. ສົມມຸດວ່າປີ 2024 ເນາະ ເພິ່ນຈະຢັ້ງຢືນປີ 2025 2024 ປຶບ ເພິ່ນຢັ້ງຢືນມານີ້ ສົມມຸດວ່າມີສາມລາຍການຍັງຄົງຄ້າງຊະ 2025 ນີ້ ປີນີ້ຮອດເດືອນ 8 ແລ້ວແມ່ນບໍ່? ເດືອນ 10 ແລ້ວແມ່ນບໍ່? ທີ່ພາລະພິດໃຫ້ມັນແລ້ວ ແລ້ວເອົາໃບ 2025 ໄປຂໍດັດແກ້ຈາກເພິ່ນວ່າ ສິ່ງທີ່ວ່າເພິ່ນຄອມເມັນໄວ້ ຂໍດັດແກ້ແລ້ວ ແລ້ວຖືວ່າຈົບ. ອັນຈົບແລ້ວເວລານັ້ນ ເງື່ອນໄຂໃນການຂໍຄືນເງິນອາກອນມູນຄ່າເພີ່ມງ່າຍແຫຼະເນາະ. ຢາກວ່າຈັ່ງຊັ້ນນຳ ບັນຊີນີ້ສຳຄັນເດີ. ຖ້າຖືແຕ່ຖືບໍ່ຖືກກໍບໍ່ໄດ້ ຖ້າຖືຖືກ ໂປຣແກຣມບໍ່ແມ່ນໂປຣແກຣມເພິ່ນຮອງຮັບກໍບໍ່ໄດ້ອີກ. ເພາະຊັ້ນມັນຕ້ອງເປະໆໄດ໋ ອັນນີ້ນະ. ໃຫ້ພວກນ້ອງເຂົ້າໃຈວ່າການສົ່ງເງິນຄືນອາກອນມູນຄ່າເພີ່ມນີ້ເປັນວຽກໜຶ່ງທີ່ວ່າທາງຄະນະ ທາງການນຳຂອງປະເທດເຮົາເນາະ ທາງລັດຖະບານ ທາງສະພາຕ່າງໆ ນີ້ແຫຼະ ເພິ່ນໃຫ້ຄວາມສຳຄັນເນາະ. ເພາະຊັ້ນການສົ່ງເງິນຄືນນີ້ ເພິ່ນຢາກໃຫ້ມັນສະດວກວ່ອງໄວຕ່າງໆນະ ບົນພື້ນຖານທີ່ພວກເຮົາກໍຕ້ອງຊັບພອດເພິ່ນ ຊັບພອດໄວ້ ຊັບພອດບ່ອນວ່າທຸກຢ່າງທີ່ວ່າເພິ່ນວາງເປັນເງື່ອນໄຂໄວ້ ເຮົາຕ້ອງເຮັດໃຫ້ມັນຖືກເນາະ ອັນນີ້. ບັດນີ້ໜ້າທີ່ອັນຕໍ່ມາ ອັນແມ່ນຫຍັງເນາະ? ໜ້າທີ່ຕໍ່ມາລະແມ່ນວ່ານຳໃຊ້ໃບເກັບເງິນ. ໃບເກັບເງິນນີ້ເອີ້ນວ່າເປັນສິ່ງທີ່ວ່າຢັ້ງຢືນລາຍຮັບເນາະ ຢັ້ງຢືນລາຍຮັບ. ແລ້ວໃບເກັບເງິນອາກອນມູນຄ່າເພີ່ມນີ້ເປັນຫຼັກຖານອັນດຽວ ທີ່ວ່າເຮັດໃຫ້ສ່ອງແສງໃຫ້ເຮົາເຫັນວ່າ ກໍລະນີທີ່ວ່າເຮົາມີການຂາຍສິນຄ້າ ການສະໜອງການບໍລິການຕ່າງໆຫັ້ນນະ ແລ້ວເຮົາມີລາຍຮັບຫັ້ນເນາະ. ຫຼັກການອອກໃບເກັບເງິນໃບນີ້ນີ້ ທຸກຄົນທີ່ວ່າ ທຸກວິສາຫະກິດທີ່ວ່າຢູ່ໃນລະບົບອາກອນມູນຄ່າເພີ່ມນີ້ ຕ້ອງໄດ້ອອກທຸກຄັ້ງ ອອກກໍອອກດ້ວຍຄວາມເປັນເຈົ້າການອີກ. ຫຼັກການອອກນີ້ບໍ່ແມ່ນທຸກຄັ້ງຊິໄປເກັບແວັດ 10% ໝົດເນາະ. ຈື່ບໍ່ອາຈານເວົ້ານະ ບາງສິນຄ້າກໍຍົກເວັ້ນເນາະ ບາງສິນຄ້າກໍຖືກເສຍແຕ່ແວັດຢ່າງດຽວ ບາງສິນຄ້ານອກຈາກແວັດແລ້ວເສຍທັງອາກອນມູນຄ່າ ອາກອນຊົມໃຊ້ຕື່ມອີກ. ເພາະຊັ້ນ ພວກນ້ອງຕ້ອງເບິ່ງຕົວຈິງວ່າ ບໍລິສັດພວກນ້ອງ ວິສາຫະກິດຂອງພວກນ້ອງນັ້ນນະ ສະໜອງກ່ຽວກັບຫຍັງເນາະ. ຖ້າວ່າສະໜອງກ່ຽວກັບການສຶກສາເນາະ ພໍ່ແມ່ຜູ້ປົກຄອງເດັກນີ້ເອົາເງິນມາຈ່າຍໃຫ້ນີ້ ນ້ອງຕ້ອງອອກໃບເກັບເງິນໃຫ້ເພິ່ນໃດ໋. ພຽງແຕ່ຢູ່ໃນໃບເກັບເງິນໃບນັ້ນ ມັນຈະບໍ່ມີແວັດ 10% ເຫັນບໍ່? ແຕ່ວ່າຖ້າວ່າເຂົາເຈົ້າມາຊຳລະຄ່າໄຟຟ້າບໍ ຄ່ານ້ຳປະປາ ຄ່າໂທລະສັບບໍ ອັນນີ້ຖືກເສຍ ພວກເຈົ້າກໍຕ້ອງມີໜ້າທີ່ບວກແວັດເຂົ້າ. ຈື່ບໍ່ໜ້າທີ່ຂອງພວກເຈົ້າແຕ່ກີ້ວ່າ ບົດຜ່ານມາສິດ ແລະ ໜ້າທີ່ ເນາະ. ແລ້ວໃບເກັບເງິນໃບນີ້ນີ້ແມ່ນ ມັນແມ່ນຫຍັງເນາະ? ແລ້ວແມ່ນຕາມຄຳນິຍາມເພິ່ນຂຽນໄວ້ ແລ້ວມັນແມ່ນເອກະສານຢັ້ງຢືນເນາະ ໃນການຊື້ການຂາຍສິນຄ້ານີ້ແຫຼະ ຫຼືວ່າອີກກໍລະນີໜຶ່ງກໍຄວາມເປັນເຈົ້າຂອງກຳມະສິດເນາະ. ເອົາລອງເບິ່ງແມ້ນີ້ນະ ສົມມຸດວ່າເຈົ້າມີຕູ້ເຢັນ 100 ໜ່ວຍແມ້ນີ້ ເຈົ້າຂີ່ມາກາງທາງນີ້ ເຜີໆ ໄອ້ຕຳຫຼວດກວດພວກເຈົ້າໃດ໋. ໄອ້ຕຳຫຼວດ ຕູ້ເຢັນມາຈາກໃສນີ້? ໂອ້ຍ ຕູ້ເຢັນຊື້ມາຢູ່ໃສ? ຂໍເບິ່ງແດ່ໃບບິນ. ຄັນໃບບິນບໍ່ມີ ຫຍຸ້ງອີກແຫຼະບາດນີ້ນະ. ສ່ວນຊິໄປນຳເອົາໃບບິນມາຢັ້ງຢືນປຶບ ເສຍເວລາບໍ່? ເສຍເວລາ. ບາດນີ້ປັດຈຸບັນນີ້ມັນມີສາຍກວດອາກອນເນາະ ເຂົາເຈົ້າຂີ່ເລາະຫັ້ນນະ ເຂົາເຈົ້າບອກວ່າບິນ ມີສິນຄ້າຕ້ອງມີບິນໃດ໋. ຄັນບໍ່ມີສິນຄ້າ ຄັນສິນຄ້າບໍ່ມີບິນ ເຂົາເອີ້ນວ່າສິນຄ້າເຖື່ອນເນາະ. ອັນນີ້ນີ້ກໍມີແຕ່ວ່າ ອັນມີສະຕິນຳກັນຕື່ມ ແລ້ວກໍນອກຈາກນັ້ນກໍເປັນການຂຶ້ນທະບຽນຊັບສິນເນາະ ເຊັ່ນວ່າໃບເກັບເງິນອາກອນມູນຄ່າເພີ່ມຈາກການຊື້ລົດຊື້ດິນຈັ່ງຊີ້ນະເນາະ. ຫຼືວ່າການຊົມໃຊ້ສິນຄ້າ ແລະ ການບໍລິການ ການສົ່ງເສີມການຂາຍນີ້ ແລ້ວກະບາງບໍລິສັດກໍມີການໄປສະໜອງສິນຄ້າ ແລະ ບໍລິການໃຫ້ແກ່ເງິນງົບປະມານນີ້ ອັນນີ້ກໍເປັນຫຼັກຖານຄືກັນເນາະ. ກໍຊິປະມານນີ້ແຫຼະເນາະ. ແລ້ວໃບເກັບເງິນນີ້ນະເນາະ ລະແມ່ນວ່າໃຫ້ພວກທ່ານເຂົ້າໃຈຈັ່ງຊີ້ເດີ ລະແມ່ນທຸກຢ່າງຕ້ອງໄປຕາມຮູບແບບຂອງກະຊວງການເງິນໄດ້ກຳນົດ. ບໍ່ແມ່ນວ່າພາກສ່ວນອື່ນຊິໄປອອກໃບເກັບເງິນຄືກັນບໍ່ໄດ້ເນາະ. ອັນນີ້ນະ ທຸກຢ່າງແມ່ນກະຊວງການເງິນກັບກົມອາກອນໝົດ ຈະເປັນຜູ້ກຳນົດຮູບແບບມັນຕ່າງໆ. ເພາະຊັ້ນປັດຈຸບັນນີ້ນີ້ ທາງບໍລິສັດຂອງພວກເຮົາທີ່ວ່າເຮົາມານັ່ງຮຽນຢູ່ນີ້ ທັງບ້ານກັບທັງເຊິ່ງໜ້ານີ້ ກໍຕ້ອງໄປເບິ່ງຄືນວ່າເຮົານຳໃຊ້ໃບເກັບເງິນແບບໃດເນາະ ອັນນີ້ນະ. ເພາະວ່າຄືເວົ້າຫັ້ນແຫຼະວ່າ ຄັນຖ້າວ່າໃບເກັບເງິນພວກເຮົາໄປອອກໃບເກັບເງິນຮູບແບບບໍ່ຖືກຕ້ອງນີ້ນະເນາະ ລະແມ່ນຈະຖືກເສຍເທົ່າໃດ? ຖືກປັບໃໝ 15 ລ້ານຕໍ່ສະບັບເດ້. ແລ້ວບັດນີ້ອາຈານຈະຂໍຍົກຕົວຢ່າງເຄສຕົວໜຶ່ງໃຫ້ຟັງ ແຕ່ອາຈານຈະບອກຊື່. ມັນມີສອງບໍລິສັດໃນເຄືອ, ບໍລິສັດໜຶ່ງເປັນຜູ້ໃຫ້ເຊົ່າ, ບໍລິສັດໜຶ່ງເປັນຜູ້ເຊົ່າເນາະ. ບໍລິສັດຜູ້ເຊົ່ານີ້ແມ່ນ ບໍລິສັດຜູ້ໃຫ້ເຊົ່ານີ້ນະ ລະອອກໃບເກັບເງິນບໍ່ຖືກຕ້ອງໃຫ້, ອອກໃບເກັບເງິນບໍ່ຖືກຕ້ອງໃຫ້. ຍົກຕົວຢ່າງວ່າອອກເປັນ JAC ໃຫ້ຊະ, ສົມມຸດ 1 ຕື້, ໃນ 1 ຕື້ນີ້ ບໍລິສັດຜູ້ໃຫ້ເຊົ່ານີ້ລະເກັບແວັດ 10% ກໍແມ່ນ 100 ລ້ານ. ຢູ່ໃນໃບເກັບເງິນໄປບໍ່ຖືກຕ້ອງຫັ້ນແມ່ນຕື້ເອັດເນາະ ຕື້ເອັດ. ແຕ່ວ່າຜູ້ທີ່ນຳໃຊ້ໃບເກັບເງິນບໍ່ຖືກຕ້ອງ ສາມາດໄປແຈ້ງແວັດໄດ້ ໄປແຈ້ງອາກອນມູນຄ່າເພີ່ມເມື່ອສົ່ງອອກ ໄປແຈ້ງຖືກຕ້ອງໝົດ. ບາດນີ້ໄອ້ຜູ້ເຊົ່າເດ້ ບາດນີ້ໄອ້ຜູ້ເຊົ່ານີ້ເປັນຫຍັງ? ເປັນລາຍຈ່າຍແມ່ນເດ້. ເປັນສ່ວນເຂົ້າ. ກົດໝາຍຂອງມູນຄ່າເພີ່ມບອກວ່າ ຖ້າວ່າໃບເກັບເງິນບໍ່ຖືກຕ້ອງ ຂ້ອຍບໍ່ໃຫ້ເຈົ້າ ໂດຍທີ່ບໍ່ມີອັນນ່າ ເອີ້ນວ່າຈັ່ງໃດ ບໍ່ມີເງື່ອນໄຂອື່ນ. ໄອ້ຜູ້ທີ່ວ່າມີລາຍຈ່າຍບອກວ່າ ຊິບໍ່ໃຫ້ຂ້ອຍຫັກຈັ່ງໃດ? ດຽວນີ້ຜູ້ທີ່ໃຫ້ຂ້ອຍເຊົ່ານີ້ ເຂົາເຈົ້າໄປແຈ້ງແວັດແລ້ວນະ. ແຈ້ງກໍແຈ້ງ ແຕ່ກົດໝາຍຂຽນໄວ້ວ່າ ຖ້າວ່າຮູບແບບໃບເກັບເງິນບໍ່ຖືກຕ້ອງ ສະແດງວ່າເຈົ້າໝົດສິດເນາະ. ອັນນີ້ພວກນ້ອງເຈີບໍ່? ຄັນພວກນ້ອງເຈີແລ້ວໄປຮີບຫາ ແລ້ວໄປເຮັດ ໄປປັບ ໄປປຸງເດີ. ເພາະຊັ້ນໃບເກັບເງິນນີ້ມັນມີຢູ່ແຕ່ສອງແບບເທົ່ານັ້ນ ໃບເກັບເງິນເປັນເຈ້ຍ ກັບໃບເກັບເງິນແບບເອເລັກໂຕນິກ. ໃບເກັບເງິນແບບເອເລັກໂຕນິກປັດຈຸບັນນີ້ເຮົາບໍ່ທັນມີເທື່ອເດີ. ຫຼາຍຄົນເຂົ້າໃຈວ່າອອກຜ່ານເຄື່ອງໂພສຊິເປັນເອເລັກໂຕນິກ ບໍ່ແມ່ນ. ຜ່ານເຄື່ອງໂພສກໍຍັງເປັນເຈ້ຍຢູ່ເດີ. ເປັນເຈ້ຍມັນມີຫຍັງແດ່? ເປັນເຈ້ຍມັນຊິມີອອກຜ່ານເຄື່ອງໂພສນີ້ ຫົວໜຶ່ງ 50 ຊຸດຫັ້ນເປັນເຈ້ຍຫັ້ນ. ອັນນີ້ເຮົາເອີ້ນວ່າເປັນເຈ້ຍເດີ. ໄປເບິ່ງຄືນໂຕນີ້ນະ ຖ້າວ່າບໍ່ຢາກໃຫ້ມີບັນຫາຕ່າງໆທີ່ມາຕິດພັນນີ້ເນາະ. ແລະປັດຈຸບັນນີ້ນີ້ແມ່ນເຮົາໃຊ້ດຳລັດ 297 ນີ້ນະ ຄັນໃຜບໍ່ທັນມີ ອາຈານຈະສົ່ງລົງກຸ່ມໃຫ້ເດີ. ອັນນີ້ນະ ຄິດວ່າໜ້າທຸກຄົນຕ້ອງມີລະ ອັນນີ້ນະ. ເອົາ ແມ່ນໃຜບໍ່ມີນະ ຍົກມືເບິ່ງດູ. ໂອ້ ມີຫວາ? ໂອເຄ ເອົາຊັ້ນນະ ອາຈານສົ່ງໃຫ້. ຢູ່ໃນດຳລັດວ່າດ້ວຍການຄຸ້ມຄອງໃບເກັບເງິນສະບັບເລກທີ 297 ນີ້ ມັນຈະຂຽນລະອຽດໝົດ ມີຈັກຮູບແບບ ແບບໃດແດ່ ແລ້ວກໍແຕ່ລະແບບຕ້ອງມີຫຍັງແດ່ຕ່າງໆເນາະ ອັນນີ້ນະ. ແລ້ວບັດນີ້ມັນຈະມີອີກໃບເກັບເງິນອີກແບບໜຶ່ງ ເປັນໃບເກັບເງິນທີ່ພວກເຮົາສ້າງຈິດສຳນຶກວ່າບໍ່ຖືກຕ້ອງ. ບໍ່ຖືກຕ້ອງແມ່ນຍ້ອນຫຍັງ? ບໍ່ຖືກຕ້ອງຍ້ອນວ່າເຮົາບໍ່ມີການຊື້ຂາຍເກີດຂຶ້ນ. ຈື່ບໍ່? ອາຈານຍົກຕົວຢ່າງຊົ່ວໂມງທຳອິດພຸ້ນເນາະ. ນ້ຳຕຸກນີ້ ອາຈານເປັນຜູ້ນຳເຂົ້າສົມມຸດ ຫຼືວ່າຂາຍພາຍໃນເນາະ. ອາຈານຂາຍໄປແລ້ວ ແຕ່ວ່າຜູ້ຊົມໃຊ້ຂອງອາຈານນີ້ ສົມມຸດວ່າເປັນບຸກຄົນທົ່ວໄປເນາະ. ນ້ຳນີ້ຂາຍໄປແລ້ວ ແລ້ວຜູ້ທີ່ຊື້ໄປ ເຂົາເຈົ້າຊື້ໄປບຸນເຮືອນແລ້ວ ເຂົາເຈົ້າຈົນຕັກບາດຮອດ 80 ໂຄກແລ້ວ ສົມມຸດເນາະ. ແຕ່ວ່າພາສາບັນຊີອາຈານຍັງບໍ່ໄດ້ປົດເທື່ອ. ຍ້ອນຫຍັງ? ຍ້ອນອາຈານບໍ່ໄດ້ອອກໃບເກັບເງິນເທື່ອ ແມ່ນເດ້. ແມ່ນເດ້ ອາຈານບໍ່ໄດ້ອອກໃບເກັບເງິນເດ້ ແຕ່ສິນຄ້ານີ້ຂາຍໄປແລ້ວ. ໂດຍຫຼັກການແມ່ນຫຍັງ? ໂດຍຫຼັກການນີ້ ສິນຄ້ານ້ຳຕຸກນີ້ອາຈານຂາຍໄປໃຫ້ລາວແລ້ວ ອາຈານຕ້ອງອອກບິນອາກອນມູນຄ່າເພີ່ມໃຫ້ລາວພ້ອມ ແຕ່ອາຈານບໍ່ອອກ. ຍ້ອນຫຍັງ? ຍ້ອນວ່າຜູ້ນີ້ນີ້ບໍ່ມີຜົນຕໍ່ອາກອນມູນຄ່າເພີ່ມ. ບັດນີ້ອາຈານລະລຶ້ງເພິ່ນຊະ ອັນເອົາບໍ່ ໃບເກັບເງິນໃບນີ້ ຂ້ອຍມີໄດ໋ ມີນ້ຳຢູ່ນີ້ 100 ແກັດ ຜູ້ນີ້ຊື້ໄປແລ້ວ ແຕ່ຂ້ອຍບໍ່ໄດ້ອອກໃບເກັບເງິນໃຫ້ເທື່ອ ຂ້ອຍຈະເອົາໃບເກັບເງິນໃບນີ້ໃຫ້ເຈົ້າ ເຮົາມາລົມກັນ. ລາຍຈ່າຍກໍບໍ່ແມ່ນ ລາຍຈ່າຍແມ່ນຂອງຜູ້ນີ້ພີ້ ແວັດກໍບໍ່ແມ່ນ ແວັດຂອງຜູ້ນີ້ຈ່າຍແລ້ວ ແຕ່ວ່າແວັດບໍ່ໄດ້ອອກໃຫ້ເທື່ອ ຂຽນໃບນີ້ໃຫ້ຜູ້ນີ້ ເຫັນບໍ່? ລາຍຈ່າຍບໍ່ເກີດ ລາຍຈ່າຍບໍ່ເກີດ ອາກອນມູນຄ່າເພີ່ມບໍ່ເກີດ ແຕ່ວ່າຫັກຫຼັກປ່ຽນກັນ. ອັນນີ້ຄັນເຂົາເຈົ້າກວດໄດ້ ເຖິງວ່າຊິເປັນໃບເກັບເງິນຖືກຕ້ອງກໍຕາມ ເຮົາຖືວ່າເປັນໃບເກັບເງິນບໍ່ຖືກຕ້ອງ. ເຂົ້າໃຈຕາມນີ້. ຮູບແບບໃບເກັບເງິນເນາະ ເຮົາມາເບິ່ງຮູບແບບໃບເກັບເງິນນີ້ນະ ເຮົາເອີ້ນວ່າໃບເກັບເງິນສຳເລັດຮູບ ຫຼືວ່າໃບເກັບເງິນທີ່ວ່າມີມູນຄ່າຄົງຄ່າ ຄົງຄ່າເນາະ ຄົງຄ່າມັນຢູ່ບ່ອນໃດ? ຄົງຄ່າມັນຢູ່ບ່ອນວ່າ ເຈົ້າຊິເຮັດຫຍັງກັບມັນກໍຕາມ ມັນກໍແມ່ນລາຄາເທົ່າເກົ່າມັນ. ຄືບັດເຕີມເງິນນີ້ 10,000 ກີບແມ່ນບໍ່? ເຈົ້າຊິໄປຂາຍຮອດ 108 ໂຄກກໍ 10,000 ກີບແມ່ນເດ້. ມັນຊິປ່ຽນຄ່າອື່ນບໍ່ໄດ້ເນາະ ນອກຈາກມັນອາດຈະໄປຂາຍຢູ່ໄທ ໄປຂາຍຢູ່ໄທນີ້ເພີ່ມແທ້ໃດເນາະ. ອັນນີ້ເຂົາເວົ້າວ່າຂາຍຢູ່ລາວຊະເດີ. ມັນຊິມີບັດເຕີມເງິນປີ້ໜັງ ໃບຫວຍ ປີ້ລົດເມນີ້ ພວກນີ້ເນາະ. ອັນທີສອງແມ່ນໃບເກັບເງິນທີ່ອອກແບບເຄື່ອງຕໍ່ເນື່ອງ POS ເນີ້ຍ ເຮົາເວົ້ານີ້ວ່າຄ່າໄຟຟ້າ ຄ່ານ້ຳປະປາ ຫຼືອື່ນໆເນາະ ພວກນີ້ເນາະ. ສາມມາແມ່ນໃບເກັບເງິນທີ່ຂຽນດ້ວຍມື ໃບເກັບເງິນທີ່ຂຽນດ້ວຍມືນີ້ແມ່ນໃບເກັບເງິນທີ່ວ່າຫົວໜຶ່ງ 50 ຊຸດຫັ້ນ 50 ຊຸດໂຕນີ້ແຍກຍ່ອຍເປັນໄດ້ສອງອັນ ກໍຄືອັນທີໜຶ່ງລະແມ່ນ ມັນຈະມີຊື່ຂໍ້ມູນຜູ້ຂາຍນະ ແລະອີກອັນໜຶ່ງບໍ່ມີຊື່ຂໍ້ມູນຜູ້ຂາຍ. ອັນຄັນບໍ່ມີຊື່ຂໍ້ມູນຜູ້ຂາຍເຮັດແນວໃດ? ເວລາຊື້ຂາຍປຶບ ພວກນ້ອງຕ້ອງເອົາກາໄປຈ້ຳ ຈ້ຳ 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 ແມ່ນບໍ່? ອັນນີ້ ນີ້ແຫຼະ ໃບເກັບເງິນ ຮູບແບບໃບເກັບເງິນນີ້ນະ ເນາະ. ອັນອື່ນກໍບໍ່ມີຫຍັງ ອ່ານເອົາ. ປະເພດໃບເກັບເງິນກໍຄືກັນເນາະ ວ່ານີ້ ຮອດແນວໃດ ສຸດແນວໃດ. ໃບເກັບເງິນແບບເອເລັກໂຕຣນິກເນາະ ເນື້ອໃນໃບເກັບເງິນກໍບໍ່ມີຫຍັງເນາະ. ບາດນີ້ອາຈານຂໍອະນຸຍາດຂ້າມໄປຮອດຂໍ້ 7 ເນາະ. ຂໍ້ 7 ນີ້ເຮົາເອີ້ນວ່າເປັນໃບເກັບເງິນອື່ນເນາະ ຫຼືວ່າເອກະສານໃກ້ຄຽງ. ໃຫ້ຈື່ບໍ່ອາຈານເວົ້ານະ? ໃນແຕ່ລະປີການບັນຊີນີ້ ບໍລິສັດຈະມີຢູ່ຫ້າລາຍຈ່າຍເນາະ ຫ້າລາຍຈ່າຍ. ໜຶ່ງ ນຳເຂົ້າ ແມ່ນບໍ່ ພາສີ. ສອງ ຊື້ຢູ່ພາຍໃນປະເທດມີສອງກໍລະນີ ຄື ໜຶ່ງ ຜູ້ຢູ່ລະບົບອາກອນມູນຄ່າເພີ່ມ, ສອງ ຜູ້ມີພູມລຳເນົາເນາະ. ກໍລະນີທີສອງ ກໍລະນີທີສາມແມ່ນຫຍັງ? ກໍລະນີທີສາມນີ້ແມ່ນຕິດພັນກັບບຸກຄົນ. ບຸກຄົນນີ້ມັນມີສອງບຸກຄົນ ບຸກຄົນພາຍໃນກັບບຸກຄົນພາຍນອກ. ບຸກຄົນພາຍໃນແມ່ນໃຜ? ຄືສົມໄຊນີ້ເປັນພະນັກງານຢູ່ບໍລິສັດໄຟຟ້າລາວນີ້ນະເນາະ ລະແມ່ນເອີ້ນວ່າບຸກຄົນພາຍໃນ. ບຸກຄົນພາຍນອກເປັນຫຍັງ? ບໍລິສັດໄຟຟ້າລາວອາດຈະໄປເຊົ່າເຮືອນເຊົ່າຊານກັບທ້າວ ກ ທ້າວ ຂ ເອີ້ນວ່າສັນຍາກັບພາຍນອກເນາະ. ກໍລະນີທີສີ່ແມ່ນຫຍັງ? ກໍລະນີທີສີ່ແມ່ນກໍລະນີທີ່ວ່າເຮົາມີການຊື້ສິນຄ້າ ແລະ ການບໍລິການຈາກບຸກຄົນເນາະ ຫຼືວ່າກຸ່ມຜະລິດ ອັນນີ້ຕ້ອງມີໃບຢັ້ງຢືນຈາກບ້ານ. ອັນນີ້ແມ່ນໃຜເຄີຍເຫັນບໍ່? ໜ້າຈະບໍ່ເຄີຍເນາະ. ເອົາ ອາດຈະໂຊໃຫ້ເບິ່ງເລີຍຊະ. ນີ້ ຕົວທີຫ້າເດີ ເປັນໄປບໍ່ໄດ້ຫວາ? ໄດ້ແລ້ວບໍ່? ແຕ່ວ່າມັນຄືມິດຂຶ້ນເຕັມຢູ່ນີ້ນະ ອອກໄດ້ບໍ່? ອອກໝົດດູ. ເນາະ. ໃຫ້ພວກນ້ອງເບິ່ງຢູ່ນີ້ ເອກະສານໄທໃຊ້ແທນໃບເກັບເງິນເນາະ ການຊື້ຂາຍຜົນຜະລິດກະສິກຳ, ເຄື່ອງຫັດຖະກຳ, ເຄື່ອງປ່າຂອງດົງ, ສັດລ້ຽງ ແລະ ອື່ນໆຂອງກຸ່ມການຜະລິດ ຫຼື ປະຊາຊົນ. ສະແດງວ່າອັນນີ້ເຮົາຊື້ກັບບຸກຄົນຜູ້ທີ່ມີລາຍໄດ້ເດີ ບຸກຄົນຜູ້ທີ່ມີລາຍໄດ້ ບໍ່ແມ່ນຜູ້ ອັນນ່າ ດຳເນີນທຸລະກິດເດີ ແລ້ວກໍບໍ່ແມ່ນບັນດາລາຍໄດ້ ອັນທີ່ວ່າເຮົາເຄີຍສອນກັນຜ່ານມານີ້ເນາະ ຕ້ອງມີເອກະສານຢັ້ງຢືນການຊື້ຂາຍຢ່າງຖືກຕ້ອງ ໂດຍມີເນື້ອໃນຄົບຖ້ວນ ເຊັ່ນ ຊື່ ທີ່ຢູ່ ຜູ້ຂາຍ ຜູ້ຊື້ ລາຍການ ຈຳນວນ ລາຄາ ແລະ ມູນຄ່າ ໂດຍມີການຢັ້ງຢືນຈາກອົງການປົກຄອງບ້ານເນາະ. ອັນນີ້ອາຈານເປັນຜູ້ສ້າງຂຶ້ນມາເດີ ແຕ່ວ່າອັນນີ້ນີ້ແມ່ນຄິດວ່າຈະໄປຜ່ານໃຫ້ອັນນະ ເອົາ ມັນຢູ່ໃສ ຄືບໍ່ເຫັນ ມາເບິ່ງດູ ຄືເຫັນ ບໍ່ເຫັນລະ ບໍ່ເຫັນລະ ໃສ ເນາະ ອາຈານຈະມາສ້າງໃຫ້ເບິ່ງຈັ່ງຊີ້ເນາະ ອາຈານກໍຈະສ້າງວ່າ ມີເມືອງ ມີບ້ານເນາະ ໃບຢັ້ງຢືນການຊື້ຂາຍສິນຄ້າ ອີງຕາມກົດໝາຍ ອີງຕາມດຳລັດ ອີງຕາມກົດໝາຍອາກອນລາຍໄດ້ ອີງຕາມກົດໝາຍ ອີງຕາມອັນດຳລັດວ່າດ້ວຍການຄຸ້ມຄອງໃບເກັບເງິນເນາະ ອີງຕາມດຳລັດໃບເກັບເງິນ 297 ນີ້ເນາະ ກຳນົດໄວ້ ກໍລະນີນຳໃຊ້ ກໍລະນີເປັນເອກະສານນຳໃຊ້ແທນໃບເກັບເງິນເນາະ ຕາມກົດໝາຍມາດຕາ 22 ວັກ 2 ນີ້ ກໍລະນີຂາຍຜົນຜະລິດກະສິກຳ ເຄື່ອງຫັດຖະກຳ ເຄື່ອງປ່າຂອງຫຼົງຕ່າງໆ ມີຫຍັງຫັ້ນນະເນາະ ອາຈານກໍເລີຍໃສ່ວ່ານາຍບ້ານບ້ານຫຍັງ ບ້ານ ຂໍຢັ້ງຢືນວ່າ ໃນເດືອນກັນຍາ ສົມມຸດມີການຊື້ຂາຍລະຫວ່າງບໍລິສັດຂອງລູກນ້ອງ ສົມມຸດເນາະ ເລັບນຳຕົວຜູ້ເສຍອາກອນມີຫຍັງ ແລ້ວກະ ແລະໃຜ ສົມມຸດວ່າອາຈານຂາຍໄກ່ໃຫ້ເນາະ ອັນນີ້ມັນເກີດມີຕົວຈິງໃດ໋ ຖ້າວ່າບໍລິສັດໃດທີ່ວ່າມີການເປັນເຂື່ອນຈັ່ງຊີ້ນະເນາະ ເຮັດວຽກຢູ່ເຂື່ອນຈັ່ງຊີ້ນີ້ ເພາະຫຍັງ ເວລາເຂົາຈະໄປຊື້ໄກ່ ຊື້ໝູ ຊື້ນັ້ນຊື້ນີ້ກັບປະຊາຊົນ ຊື້ຜັກຕ່າງໆນີ້ນະ ມັນຊິບໍ່ມີໂຕນີ້ ແມ່ນເຂົາເຈົ້າຕາຍເດ້ ເຂົາເຈົ້າຊິເອົາໃບໃດມາຢັ້ງຢືນ ແລ້ວດຳລັດໃບເກັບເງິນເປີດໄວ້ຈັ່ງຊີ້ ອາຈານກໍເລີຍສ້າງແບບນີ້ມາເບິ່ງ ອັນນີ້ແມ່ນກໍລະນີເປັນເຂື່ອນ ອີກກໍລະນີໜຶ່ງນີ້ແມ່ນ ຖ້າວ່າພວກນ້ອງໄປອັນນາ ພວກນ້ອງໄດ້ເຮັດຮ້ານອີ່ສັງ ອາຫານຊະ ສົມມຸດເນາະ ຮ້ານອາຫານນີ້ນະ ວັດຖຸດິບຫຼັກໆຂອງພວກນ້ອງເອົາມາຈາກໃສ? ເອົາມາຈາກຕະຫຼາດແມ່ນຕິ ນ້ອງຕ້ອງໄປຊື້ຜັກຢູ່ຕະຫຼາດຕ່າງໆ ອັນນີ້ນີ້ສາມາດສ້າງຕົວນີ້ຂຶ້ນມາໄດ້ເນາະ ສ້າງຂຶ້ນມາໄດ້ ສ້າງເປັນເອກະສານແທນໃບເກັບເງິນ ຖ້າພວກນ້ອງບໍ່ມີໂຕນີ້ ພວກນ້ອງຈະໜາວໃດ໋ ເພາະວ່າຜ່ານມານີ້ ອາຈານເຄີຍຍິນຕະຫຼອດ ອາຈານ ສົມມຸດພວກນ້ອງໄປຊື້ຊີ້ນຊື້ໄຂ່ຢູ່ຕະຫຼາດນີ້ນະ ເຮັດແນວໃດ? ແຕ່ວ່າຖາມວ່າມັນຍາກບໍ່? ມັນກໍບໍ່ຍາກ. ຖາມວ່າມັນງ່າຍບໍ່? ມັນກໍບໍ່ງ່າຍ. ເປັນຫຍັງຂ້ອຍວ່າຊັ້ນ? ເຈົ້າໄປຊື້ຊີ້ນມື້ນີ້ກັບທ້າວ ກ ເຈົ້າຊິແບກໂຕນີ້ໄປ ເອົາເຊັນໃຫ້ຂ້ອຍແດ່ບໍ່? ແມ່ນຕິ? ເຊັນແລ້ວ ອຶບ ກີບປືດໄປຫານາຍບ້ານ ໄປເຊັນບ້ານອີກເນາະ. ແຕ່ວ່າຖ້າວ່າແມ່ນປັດຈຸບັນນີ້ເຮົາມີ ເອີ້ນວ່ານະໂຍບາຍແບບນີ້ ເຮົາກໍຕ້ອງນຳໃຊ້ແບບນີ້ ເຖິງວ່າຈະຍາກກໍຢ່າມັນເນາະ. ບັດນີ້ອີກແບບໜຶ່ງກໍຄືວ່າທຸກຄັ້ງທີ່ວ່າພວກເຈົ້າໄປຊື້ນະ ພະຍາຍາມຊື້ກັບຜູ້ເກົ່າເນາະ ພະຍາຍາມຊື້ກັບຜູ້ເກົ່າ. ຢ່າເພິ່ນເນາະ ຊື້ກັບຜູ້ເກົ່າ ຊື້ກັບຜູ້ເກົ່າຍ້ອນຫຍັງ? ຊື້ກັບຜູ້ເກົ່າມາລະ ອັນນີ້ກໍລອງເບິ່ງເດ້ ໃນເດືອນກັນຍາ ໄດ້ມີການຊື້ຂາຍ. ຖ້າວ່າເຈົ້າຊິວ່າໃນວັນທີປຶບ ໂອ້ ຂ້ອຍກໍຄິດບໍ່ອອກຄືກັນ ຄິດບໍ່ອອກຄືກັນເນາະ ອັນນີ້ນະ. ອັນນີ້ນີ້ເປັນສິ່ງທີ່ວ່າທຸກຍ່ອມຫຍ້າເດືອດຮ້ອນແມ່ນຕິ? ແມ່ນບໍ່? ທຸກຍ່ອມຫຍ້າເດືອດຮ້ອນອັນນີ້ນະ. ນີ້ ລະແມ່ນໂຕນີ້ ລະເປົ້າໝາຍອາຈານ ດຽວນີ້ອາຈານກຳລັງສະເໜີເຂົ້າໄປຫາກົມອາກອນເດີ ໃຫ້ເພິ່ນພິຈາລະນາຮອງຮັບໃຫ້ຮູບແບບນີ້ເນາະ. ເພາະສິ່ງທີ່ເຮົາສ້າງນີ້ກະ ນີ້ເດ້ ເດ້ ນີ້ບໍ່ ມີການຊື້ລາຍການ ມີຜູ້ຊື້ຜູ້ຂາຍ ແລະ ຊື້ລາຍການຈຳນວນຕ່າງໆ ເຮົາກໍມີໝົດເລີຍເດ້ເນາະ. ແລ້ວກໍຕົວລຸ່ມສຸດແມ່ນຫຍັງ? ສົມມຸດເດີ ອັນເດ້ ດັ່ງນັ້ນເດ້ ຜູ້ຂາຍແມ່ນໃຜ ຜູ້ຊື້ແມ່ນໃຜ ນາຍບ້ານຍັງຢູ່. ຢ່າສູ່ສ້າງ ຢ່າສູ່ຕັ້ງຄຳຖາມໃສ່ຕົວເອງເນຍ ມັນຍາກເດີ. ໂອ້ຍ ອາຈານ ສົມມຸດຂ້ອຍໄປຊື້ກັບຜູ້ນັ້ນເດ້ ຊື້ກັບຜູ້ນັ້ນ ຊື້ຜູ້ນັ້ນເດ້ ຂ້ອຍກໍຕອບເຈົ້າບໍ່ໄດ້ຄືກັນເນາະ ອັນນີ້ນະ. ມີແຕ່ເຈົ້າພະຍາຍາມລັອກເປົ້າໄວ້ ເຈົ້າພະຍາຍາມລັອກເປົ້າໄວ້ເນາະ ພະຍາຍາມລັອກເປົ້າໄວ້ ຫຼືວ່າບໍ່ຊັ້ນເຈົ້າອາດຈະສ້າງເປັນກຸ່ມແຮ່ງດີ ນີ້ເດີ ສ້າງເປັນກຸ່ມແຮ່ງດີ ນີ້ກຸ່ມນີ້ແຮ່ງດີ ກຸ່ມແຮ່ງດີ ຊື້ກັບຜູ້ນີ້ກໍກຸ່ມ ກ ຊື້ກັບຜູ້ນີ້ກໍກຸ່ມ ກ ຊື້ກັບຜູ້ນີ້ກໍກຸ່ມ ກ ເອົາເປັນກຸ່ມ ກ ເປັນຫຼັກໂລດ. ແລະກຸ່ມ ກ ນີ້ຈະມີຕົວຕົນກໍລະນີໃດ ນາຍບ້ານຮັບຮູ້ ຈົບ. ລັກແທ້ແກ້ແມ່ນເອົາເດີ. ບໍ່ຊັ້ນແລ້ວພວກເຈົ້າຊິມີບັນຫາຕໍ່ໄປຢູ່. ເຮົາຕັ້ງເອງແຫຼະ ນາຍບ້ານຕ້ອງຮັບຮູ້ກັບກຸ່ມເຮົາ. ສົມມຸດວ່າຢູ່ບ້ານບາໂອເນາະ ໂອ້ ກຸ່ມຕ່ຳຫູກ ກຸ່ມຕ່ຳຫູກ ເຮົາກໍໄປຊື້ກັບກຸ່ມນີ້ ສົມມຸດ ແຕ່ນາຍບ້ານຕ້ອງຮັບຮູ້ວ່າກຸ່ມນີ້ຊິແມ່ນ ຊິມີໃຜແດ່ ກຸ່ມນີ້ມີສິດໜ້າທີ່ຫຍັງ ມີບົດບາດຫຍັງ ສົມມຸດນະ. ເນາະ ອັນນີ້ເປັນເອີ້ນວ່າເອກະສານນຳໃຊ້ແທນໃບເກັບເງິນເດີ. ແລ້ວບາດນີ້ແມ່ນ ແລ້ວບາດນີ້ໂຕຕໍ່ມາແມ່ນຫຍັງ? ຄືພໍ່ອາຈານເວົ້າ ມັນຊິບໍ່ມີແຕ່ສະເພາະແຕ່ໃບເກັບເງິນຂອງມູນຄ່າເພີ່ມຢ່າງດຽວ ເປັນເອກະສານຢັ້ງຢືນໃນການລົງລາຍຈ່າຍ. ໃບບໍນີ້ກໍແມ່ນ ແມ່ນເດ້ ກໍລະນີເຮົານຳເຂົ້າໃບບໍກໍແມ່ນ ຫຼືວ່າກໍລະນີຕິດພັນກັບຜູ້ມີລາຍໄດ້ ສັນຍາ ຈື່ບໍ່? ບຸກຄົນເກັບແວັດໄດ້ບໍ່? ບຸກຄົນເກັບແວັດບໍ່ໄດ້ ບຸກຄົນນີ້ແມ່ນຈ່າຍແຕ່ລາຍໄດ້ ແມ່ນຕິ? ເພາະຊັ້ນເອກະສານສັນຍານີ້ເປັນບົດອີງໃນການລົງລາຍຈ່າຍຂອງບັນດາ ອັນຂອງບໍລິສັດທີ່ວ່າຢູ່ໃນລະບົບອາກອນມູນຄ່າເພີ່ມ. ເພາະຊັ້ນບົດໂຕນີ້ເຮົາເວົ້າເລື່ອງໃບເກັບເງິນເນາະ ໃບເກັບເງິນມີຫຍັງ? ໃບເກັບເງິນນີ້ມີທັງເປັນເບື້ອງລາຍຮັບຂອງເຮົາເນາະ ເປັນແຈ້ງລາຍຮັບເກັບສ່ວນອອກຂອງເຮົາ. ພ້ອມກັນນັ້ນ ໃບເກັບເງິນກໍອາດຈະເປັນເບື້ອງລາຍຈ່າຍ ແລ້ວກໍເປັນເບື້ອງສ່ວນເຂົ້າຂອງອີກບໍລິສັດໜຶ່ງເນາະ. ບັດນີ້ເຮົາຊິເວົ້າແຕ່ໃບເກັບເງິນຢ່າງດຽວມັນບໍ່ໄດ້ເນາະ ມັນກໍມີຫຼາຍ. ເອົາຜູ້ດຽວ. ໂຄສະນາໄປເລີຍ. ທາງບ້ານຖ້າຜູ້ໜຶ່ງເດີ ເນັດຫຼຸດ. ໄດ້ເນາະ. ໂຕຕໍ່ມາເຮົາເວົ້າເລື່ອງສັນຍາເນາະ ສັນຍາຕິດພັນກັບບຸກຄົນນີ້ ບຸກຄົນຈະບໍ່ມີໃບເກັບເງິນເດີ ບຸກຄົນຈະເອົາຕາມສັນຍາໝົດ ອາດຈະສັນຍາເຊົ່າ ສັນຍາຈ້າງ ສັນຍາຮຽກຄ່ານາຍໜ້າ ສັນຍາໂນ້ນສັນຍານີ້ ຖ້າວ່າເປັນບຸກຄົນເອີ້ນວ່າສັນຍາໝົດ. ແລ້ວບຸກຄົນນີ້ໂດຍຫຼັກການຈະບໍ່ສາມາດນຳໃຊ້ໃບເກັບເງິນອາກອນມູນຄ່າເພີ່ມໄດ້. ຖ້າບຸກຄົນຜູ້ນັ້ນຕ້ອງການນຳໃຊ້ໃບເກັບເງິນອາກອນມູນຄ່າເພີ່ມ ຕ້ອງໄປສ້າງຕັ້ງເປັນວິສາຫະກິດ. ຖ້າເຄື່ອນໄຫວມີລາຍໄດ້ ແລ້ວແມ່ນວ່າເອົາຕາມສັນຍາ ເປັນບົດອີງໃນການລົງລາຍຈ່າຍ. ແລ້ວສັນຍາໂຕນີ້ນີ້ນະ ຖ້າວ່າໃຫ້ມັນມີນ້ຳໜັກພຽງພໍນະ ອັນທີໜຶ່ງ ອາຈານແນະນຳໃຫ້ຕ້ອງມີຫຼັກຖານການຈ່າຍອາກອນລາຍໄດ້ຄັດຕິດເນາະ. ຫຼັກຖານການຈ່າຍອາກອນລາຍໄດ້ໃນທີ່ນີ້ນີ້ ໃຫ້ເອົາໃບກັອບປີ້ ບໍ່ແມ່ນເອົາໄປແທ້ໃດ ເພາະວ່າເງິນອາກອນລາຍໄດ້ບໍ່ແມ່ນເຈົ້າຂອງຜູ້ວ່າຈ້າງເປັນຄົນຈ່າຍ. ຈື່ບໍ່ອາຈານເວົ້າ ຈື່ບໍ່? ທຳມະດາຜູ້ມີລາຍໄດ້ທີ່ເປັນຄົນຈ່າຍ ແຕ່ວ່າເຮົາຊິແບກຫາບອັນນະອາກອນໃຫ້ເຂົາເຈົ້າກໍຕາມ ເຮົາຕ້ອງຍັບເພດານລາຍໄດ້ຂຶ້ນອີກ 5% ຈື່ບໍ່? ເພື່ອວ່າໃຫ້ມັນຊັບພອດກັບອາກອນທີ່ເຮົາຈະຈ່າຍຫັ້ນ. ແລ້ວໄດ້ໃບໂຕນັ້ນມາປຶບ ສະບັບແທ້ຕ້ອງສົ່ງຄືນໃຫ້ຜູ້ທີ່ມີລາຍໄດ້ມາສະໜອງໃຫ້ເຮົາຫັ້ນ. ສ່ວນວ່າໃບກັອບປີ້ ເຮົາຄັດຕິດໃສ່ກັບເອກະສານສັນຍາ ເພື່ອຢັ້ງຢືນໃນການລົງລາຍຈ່າຍ. ແລ້ວສັນຍາໂຕນີ້ ຖ້າຈະໃຫ້ມີການມີນ້ຳໜັກຕື່ມຫັ້ນນະ ຕ້ອງຫຍັງ? ຕ້ອງຈົດທະບຽນຜ່ານຂະແໜງຊັບສິນ. ຕ້ອງໄປຈົດອັນທະບຽນຜ່ານອັນຂະແໜງຊັບສິນ. ຍົກຕົວຢ່າງເຊົ່າເຮືອນເນາະ, ເຊົ່າເຮືອນນີ້ຕ້ອງຈົດຊັບສິນ. ຊັບສິນນີ້ຢັ້ງຢືນຫຍັງ? ຢັ້ງຢືນກຳມະສິດຜ່ານເນາະ. ອາຈານເຊົ່າເຮືອນນ້ອງສົມມຸດ 3 ປີ ສະແດງວ່າພາຍໃນ 3 ປີນີ້ເຮືອນເປັນຂອງອາຈານໄດ໋ ແຕ່ວ່າກຳມະສິດຜ່ານເນາະ ເກີດຈາກການໃຫ້ເຊົ່າເດ້. ນີ້ ລາວໄປຈົດໂຕນີ້ ລາວມັນແໜ້ນທີ່ສຸດ. ຖ້າວ່າບໍ່ຢາກໃຫ້ທາງອາກອນເຂົາເຈົ້າອີດອອດກັບເຮົານີ້ເນາະ ສາມາດລົງບັນຊີລົງໄປລາຍຈ່າຍໄດ້ເນາະ ອັນນີ້. ແຕ່ວ່າຜ່ານມາຖາມວ່າເຄັ່ງບໍ່? ເຄັ່ງກໍຄືບໍ່ເຄັ່ງ ບໍ່ເຄັ່ງກໍຄືເຄັ່ງ. ເປັນຫຍັງຂ້ອຍວ່າຊັ້ນ? ໄປຖືກພະນັກງານຜູ້ທີ່ເຂົາເຈົ້າກຳຫຼັກການໄດ້ປຶບນີ້ ຖ້າເຈົ້າບໍ່ຈົດຜ່ານໂຕນີ້ປຶບ ຂ້ອຍບໍ່ໃຫ້ເຈົ້າລົງ. ຖ້າໄປຖືກຜູ້ທີ່ວ່າ ອັນນ່າ ກຳບັນຫາບໍ່ໄດ້ ເຂົາເຈົ້າອາດຈະຜ່ານໃຫ້ລົງ. ເຂົາເຈົ້າຈະເບິ່ງແຕ່ຢ່າງດຽວວ່າໄດ້ຈ່າຍອາກອນຫຼືບໍ່ຫຍັງ ຈ່າຍອາກອນຖືວ່າແລ້ວໄປ ບໍ່? ຈຸດຂອງມັນໂຕນີ້ນີ້ ແລ້ວ ອັນນີ້ອາຈານກຳບໍ່ໄດ້ເດີວ່າ ເອກະສານໂຕໃດຄວນຈົດທະບຽນຜ່ານສານ ເອກະສານໂຕໃດຄວນຈົດຜ່ານຊັບສິນ. ເພາະວ່າຕອນສະໄໝອາຈານຢູ່ເມືອງນີ້ເດີ ໜ້າຈະແມ່ນປີ 2006 ນີ້ແຫຼະ 2006 2005 ນີ້ ອາຈານຢູ່ເມືອງສີນາກຕອນນັ້ນນະ ແລ້ວແມ່ນຮູ້ຈັກແຕ່ວ່າບັນດາສັນຍາຕ່າງໆ ແຫຼະໄປຈົດຜ່ານຊັບສິນ. ແຕ່ລະໄດ້ຍິນວ່າໄລຍະຕໍ່ມາມີອີກໂຕໜຶ່ງ ກໍຄືວ່າຕ້ອງໄປຈົດທະບຽນຜ່ານທະບຽນສານບໍ? ອັນນີ້ອາຈານກໍກຳບໍ່ໄດ້ວ່າອັນໃດຄວນຈົດຜ່ານທະບຽນສານ ອັນໃດຄວນຈົດຜ່ານຊັບສິນ. ອັນນີ້ພວກນ້ອງໄປເບິ່ງຕື່ມຊະເດີ. ອັນນີ້ ຫຼືວ່າຄັນໃຜຕ້ອງການກົດໝາຍວ່າດ້ວຍການຄຸ້ມຄອງຊັບສິນຂອງລັດ ອາຈານມີຢູ່ ໄປອ່ານເບິ່ງແລ້ວເວົ້າສູ່ອາຈານຟັງເດີ ວ່າມັນວ່າຈັ່ງໃດ. ເນາະ ແລ້ວໂຕຕໍ່ມາແມ່ນຫຍັງເນາະ? ແລ້ວໂຕຕໍ່ມານີ້ແມ່ນໃບຮັບເງິນຄ່າທຳນຽມຄ່າບໍລິການ. ຈື່ຕົວຊົ່ວໂມງເມື່ອກີ້ນີ້ ເຮົາໃຫ້ກັນເບິ່ງນະ ຈື່ຕົວ ຈື່ຕົວ ທາງຂວາມືນີ້ນະ. ນີ້ ອັນນີ້ກໍແມ່ນ ຫຼືວ່າໃບຢັ້ງຢືນ ຫຼືໃບຍ້ອງຍໍທີ່ອອກໃຫ້ໂດຍການຈັດຕັ້ງຂອງລັດກໍແມ່ນ. ແຕ່ວ່າໃບນີ້ເຮົາຢັ້ງຢືນໃນການລົງບັນຊີຊື່ໆ ເຮົາບໍ່ສາມາດເອົາມາຢັ້ງຢືນເປັນລາຍຈ່າຍໄດ້. ເພາະວ່າຢູ່ໃນກົດໝາຍມັນຂຽນໄວ້ວ່າ ຄ່າຂອງຂວັນລາງວັນຫັ້ນ ແລ້ວບັດນີ້ທາງເພິ່ນລະຕີລາຄາ ເພິ່ນລະຕີຄວາມວ່າ ຄ່າຂອງຂວັນລວມທັງໂຕນີ້ ລວມທັງຄ່າບໍລິຈາກນີ້ນະ. ອັນນີ້ຄັນແມ່ນໃຜມີຂໍ້ຂ້ອງໃຈກໍຄ່ອຍແລກປ່ຽນກັນຕື່ມເນາະ. ໂດຍລວມກໍຈັ່ງຊີ້ ນອກຈາກໃບເກັບເງິນອາກອນມູນຄ່າເພີ່ມແລ້ວ ບໍ່ແມ່ນຊິໄປເວົ້າເດ້ວ່າ ໂອ້ຍ ອັນນ່າ ເດືອນນັ້ນນັ້ນບໍ່ຮັບຮູ້ ບໍ່ຮັບຮູ້ເປັນລາຍຈ່າຍບໍ່ໄດ້ເນາະ. ເພາະຊັ້ນມັນບົດບາດຂອງໃຜມັນ ກໍຄືບົດບາດຂອງຜູ້ມີລາຍໄດ້ນີ້ ຈ່າຍອາກອນລາຍໄດ້ ບໍ່ມີສິດເກັບແວັດ ຂ້ອຍກໍເອົາຕາມສັນຍາຫັ້ນ. ພຽງແຕ່ວ່າປະກອບຕື່ມໃຫ້ມັນຄົບຖ້ວນ ກໍຄື ໜຶ່ງມານະ ສັນຍາເຊົ່າໂຕນີ້ມັນຕ້ອງມີ ອັນນ່າ ການຈົດທະບຽນບໍ ຕ້ອງມີຫຼັກຖານການຈ່າຍອາກອນລາຍໄດ້ ຫຼືວ່າກໍລະນີນຳເຂົ້າ ຕ້ອງແມ່ນໃບບໍທີ່ຜ່ານການຢັ້ງຢືນຈາກຂະແໜງພາສີ ເຈົ້າໜ້າທີ່ພາສີປະຈຳດ່ານ ມີການລົງລາຍເຊັນແລ້ວ ລະຊຸດໃບບໍໃບນັ້ນອາດຈະມີການເສຍພາສີ ເສຍອາກອນ ຄ່າທຳນຽມຕ່າງໆ ກໍໃຫ້ມັນມີຫຼັກຖານເນາະ. ຫຼືວ່າກໍລະນີຂອງລັດບໍ ກໍຕ້ອງເປັນແບບນີ້. ຫຼືວ່າກໍລະນີເມື່ອກີ້ທີ່ເຮົາເວົ້າເລື່ອງວ່າ ໃບຢັ້ງຢືນການຊື້ຂາຍສິນຄ້າຈາກກຸ່ມຜະລິດ ຫຼືວ່າອັນນັ້ນກໍປະຊາຊົນທົ່ວໄປ. ອັນນີ້ຍົກຕົວຢ່າງເດີ ອັນນີ້ແມ່ນລຸ້ນທີ 14 ເພິ່ນຖາມອາຈານ ລຸ້ນທີ 14 ລາວຖາມອາຈານວ່າ ທະນາຄານຂອງລາວເນີ້ຍ ດຽວນີ້ນະ ໄປຊື້ພາບໂຕໜຶ່ງເນາະ ໄປຊື້ພາບໂຕໜຶ່ງບັກໃຫຍ່ ພາບໂຕນັ້ນນັ້ນມັນຖ່າຍແຄມຂອງຕາເວັນຕົກດິນ ແລ້ວລາວຖາມວ່າເອກະສານລົງລາຍຈ່າຍໂຕໃດ? ຕອນນັ້ນອາຈານຕອບບໍ່ໄດ້ ເພາະວ່າດຳລັດ 297 ນີ້ ມັນຫາກໍປະກາດໃຊ້ປີ 2022 ພີ້ເນາະ. ປີທີ່ວ່າຜູ້ນັ້ນຖາມອາຈານນີ້ ອາດຈະແມ່ນປີປະມານປີ 2020 ແຫຼະ ອາຈານຕອບບໍ່ໄດ້ ອາຈານບອກວ່າບໍ່ມີ. ແຕ່ວ່າຖ້າວ່າຖາມປັດຈຸບັນນີ້ ອາຈານຕອບແບບໃດ? ຕອບແບບໃບຢັ້ງຢືນການຊື້ຂາຍຫັ້ນ ເນາະ. ຄືຍົກຕົວຢ່າງວ່າບໍລິສັດກໍ່ສ້າງຂອງພວກນ້ອງເນາະ ວ່າ ໂອ້ ຢາກເປັນສິ່ງສິລິມົງຄົນ ອາດຈະໄປຊື້ຊ່າງຄວັດເນາະ ຊ່າງຄວັດ ໂຕຊ່າງຄວັດ ຊ່າງໄມ້ນະ ຊື້ຊ່າງຄວັດມາ ຊື້ກໍແມ່ນຊື້ຈາກປະຊາຊົນ ຫຼື ກຸ່ມຜະລິດ ກໍຕ້ອງເອົາເອກະສານແບບນັ້ນ ຄັນບໍ່ຢາກມີບັນຫາໃດ. ແຕ່ວ່າອາກອນມີບໍ່? ອາກອນບໍ່ມີ ອາກອນບໍ່ມີອັດຕາເກັບ ຈື່ບໍ່? ເຮົາແຍກກ່ອນ ລາຍໄດ້ຜ່ານມາ ຈື່ຕິ? ອາກອນລາຍໄດ້ຈາກການຂາຍສິນຄ້າທົ່ວໄປບໍ່ມີອັດຕາເກັບ ແຕ່ວ່າຖ້າວ່າສິນຄ້າດັ່ງກ່າວຂາຍຜ່ານອິນເຕີເນັດ ເສຍຈັກເປີເຊັນ? 2 ເປີເຊັນ ເຫັນບໍ່? ແຕ່ວ່າຖ້າວ່າຊື້ຂາຍທົ່ວໄປມີອັດຕາເກັບບໍ່? ບໍ່ມີອັດຕາເກັບ. ສົມມຸດວ່າບໍລິສັດຢາສູບລາວເນາະ ຮັບໄປຊື້ໃບຢາສູບແຫ້ງກັບປະຊາຊົນ ປະຊາຊົນນີ້ຂາຍໃບຢາສູບແຫ້ງໃຫ້ບໍລິສັດຢາສູບລາວນີ້ ໄດ້ຫັກແວັດໄວ້ບໍ່? ໄດ້ຫັກອາກອນໄວ້ບໍ່? ບໍ່ໄດ້. ຍ້ອນຫຍັງ? ຍ້ອນວ່າຊາວປະຊາຊົນຂາຍໃບຢາສູບໃຫ້ ລາຍໄດ້ຂອງປະຊາຊົນຂາຍໃບຢາສູບນະ ບໍ່ມີອັດຕາເກັບ. ແຕ່ວ່າເອກະສານຢັ້ງຢືນໃນການລົງລາຍຈ່າຍລະຫວ່າງບໍລິສັດຢາສູບລາວກັບປະຊາຊົນຕ້ອງມີບໍ່? ມີ. ມີກໍແມ່ນແບບອາຈານຍົກຕົວຢ່າງເມື່ອກີ້ນີ້ແຫຼະ ໄປເຊັນບ້ານຮັບຮູ້ໄວ້. ບໍລິສັດຢາສູບລາວເດີ ຊື້ໃບຢາສູບກັບນາງ ຂ ຫຼືວ່າກຸ່ມຜະລິດເນາະ ກຸ່ມຜະລິດອາດຈະມີສາມສີ່ຄົນພາກັນໄປ ຈາກບ້ານດົງຄຳຊ້າງ ສົມມຸດເນາະ ເປັນມູນຄ່າ ເປັນໃບຢາສູບເທົ່າໃດ? 200 ໂລ ໂລລະເທົ່າໃດ? ເປັນເງິນລວມເທົ່າໃດ? ຈົບເທົ່ານັ້ນ. ຖາມວ່າໂຮງງານໃບຢາສູບຕ້ອງຄິດໄລ່ຫັກອາກອນລາຍໄດ້ໄວ້ບໍ່? ບໍ່. ປະຊາຊົນຜູ້ທີ່ວ່າ ຫຼືວ່າກຸ່ມຜະລິດຜູ້ທີ່ວ່າມີລາຍໄດ້ຈາກການຂາຍໃບຢາສູບຕົວນີ້ໄດ້ຈ່າຍອາກອນບໍ່? ບໍ່ ບໍ່ໄດ້ຈ່າຍ. ເນື່ອງຈາກຫຍັງ? ເນື່ອງຈາກຢູ່ໃນກົດໝາຍບໍ່ມີອັດຕາໃຫ້ເກັບເນາະ ໃຫ້ເຂົ້າໃຈວ່າຈັ່ງຊັ້ນ. ອັນນີ້ນີ້ ໂອ້ ຜູ້ນັ້ນລາວບໍ່ຢູ່ເນາະ ພາຍຫຼັງຍ້າຍຫ້ອງແລ້ວ ລາວຄືບໍ່ຖາມເນາະ. ເອົາ ຜູ້ເມືອງຫຼວງຫັ້ນນະ. ໂອ້ ຜູ້ນັ້ນແຫຼະ ລາວຖາມ ຈື່ບໍ່? ທີ່ວ່າອັນຢູ່ເມືອງຫຼວງ ອາກອນເມືອງຫຼວງບອກວ່າ ອັນນ່າ ທຸກຄັ້ງຕ້ອງຫັກໄວ້ຂ້ອຍ 10 ເປີເຊັນນະ. ນີ້ແຫຼະ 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 ອາຈານຈະເວົ້າຕົວນີ້ແຫຼະເນາະ. ເອົາ ບາດນີ້ເຮົາມາເບິ່ງຂໍ້ດີເນາະ ຂໍ້ດີກັບຂໍ້ຈຳກັດ. ຂໍ້ຈຳກັດນີ້ໃສ່ມັນງາມຊື່ດອກ ຄວາມຈິງມັນຂໍ້ບໍ່ດີແຫຼະເນາະ. ຖ້າວ່າພວກນ້ອງໃຊ້ໃບເກັບເງິນທີ່ອອກຜ່ານເຄື່ອງໂພສນະເນາະ ມັນຈະບໍ່ມີໃບເກັບເງິນສະບັບຕົ້ນ. ເຂົ້າໃຈບໍ່ຕົງນີ້? ເຂົ້າໃຈບໍ່? ຖ້າພວກນ້ອງໄປຊື້ໃບເກັບເງິນເປັນເຈ້ຍນະ ເປັນເຈ້ຍ 50 ຊຸດ ຈີກເອົານະ ຖ້າວ່ານ້ອງຂີ່ອອກມາວິດຮາດປຶບ ໃບເກັບເງິນໃບນັ້ນ ບັງເອີນວ່າມັນເສຍຊະ ຈົບ. ສ່ວນເຂົ້າກໍຫັກບໍ່ໄດ້ ລາຍຈ່າຍກໍຫັກບໍ່ໄດ້. ນ້ອງຊິໄປຂໍຄືນອັນຈາກຜູ້ຂາຍວ່າ ກັອບປີ້ຂ້ອຍແດ່ນີ້ ບໍ່ໄດ້ ເຫັນບໍ່? ບໍ່ໄດ້. ອັນຈຸດບໍ່ດີຂອງມັນເດີ. ແຕ່ວ່າຖ້າວ່ານ້ອງໄປໃຊ້ໂປຣແກຣມຜ່ານເຄື່ອງບັນທຶກການຂາຍສິນຄ້າ ແລະ ການບໍລິການນະ ບໍ່ມີສະບັບຕົ້ນ ທຸກອັນເປັນສະບັບຕົ້ນໝົດ. ສົມມຸດວ່າພາຍຫຼັງທີ່ວ່າອັນນ່າ ຊື້ຂາຍກັນແລ້ວເນາະ ອອກໃບເກັບເງິນໃຫ້ແລ້ວ ບັງເອີນວ່າຕົກນ້ຳຊະ ພິມອອກໃໝ່ ພິມອອກໃໝ່ ຫຼືວ່າບໍ່ພິມກໍໄດ້ ເພາະວ່າດຽວນີ້ນີ້ ໃບແຈ້ງອາກອນມູນຄ່າເພີ່ມສະບັບລ່າສຸດນີ້ນະ ແມ່ນເຂົາເຈົ້າຈະອອນລາຍກັນເລີຍ ລະຫວ່າງຜູ້ຊື້ຜູ້ຂາຍ ເຂົາເຈົ້າຈະຜູກເລກປະຈຳຕົວເຂົ້າຫາກັນເລີຍ. ຍົກຕົວຢ່າງຜູ້ຂາຍເລກ 1 2 3 ຜູ້ຊື້ 3 4 5 ຜູ້ຂາຍລົງເປັນລາຍຮັບປຶບ ຜູ້ນັ້ນລົງເປັນລາຍຈ່າຍ ມັນຈະໂອໂຕ້ຂຶ້ນມາເລີຍ ມັນຈະດຶງມາລັດກັນເລີຍ ຄວາມໝາຍເນາະ. ອັນນີ້ມັນຈະບໍ່ມີສະບັບຕົ້ນເລີຍ ອັນນີ້ນະເນາະ. ອັນນີ້ນະບໍ່ຈຳເປັນທີ່ມີສະບັບຕົ້ນ. ອັນທີສອງ ບໍ່ຈຳເປັນຕ້ອງພິມອອກຈາກລະບົບ ເຫັນບໍ່ ອາຈານເວົ້າກີ້ວ່າ ຊື້ຂາຍກັນບໍ່ຈຳເປັນຊິພິມອອກຈາກລະບົບກໍໄດ້. ແຕ່ກີ້ມີຫຍັງ ໃບທຳອິດແມ່ນຢັ້ງຢືນໃຫ້ແກ່ລູກຄ້າ ໃບທີສອງລົງບັນຊີບໍ ໃບທີສາມສຳເນົາ ໂອ້ຍ ເປືອງເນາະ. ອັນທີສາມ ບໍ່ຈຳເປັນຕ້ອງພິມເປັນສີກໍໄດ້. ສົມມຸດວ່າບໍລິສັດພວກນ້ອງນີ້ມີໂປຣແກຣມໃບເກັບເງິນແລ້ວ ບໍ່ຈຳເປັນຊິພິມເປັນສີ ແມ່ນບໍ່? ພິມຂາວດຳກໍໄດ້ ພິມແຕ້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 ກໍໄດ້ ແລ້ວແຕ່ບໍ. ອັນນີ້ຂໍ້ຈຳກັດມັນ. ແລ້ວຕົວຕໍ່ມາຫຍັງ? ບໍ່ຈຳເປັນຕ້ອງຍື່ນບົດສະຫຼຸບການນຳໃຊ້ໃບເກັບເງິນປະຈຳເດືອນ ບໍ່? ແຕ່ລະເດືອນ ອັນນີ້ນີ້ຄວາມຈິງລະ ໂອ້ຍ ຢ່າຊະ ບໍ່ເວົ້າ ເວົ້າເນາະ ເອົາເວົ້າຊະ. ໂດຍຫຼັກການກົດໝາຍຂອງເຂົາບອກວ່າທຸກພາຍໃນ ກ່ອນທີ 15 ເນາະ ຜູ້ດຳເນີນທຸລະກິດຕ້ອງສະຫຼຸບໃບເກັບເງິນສົ່ງໃຫ້ອາກອນເນາະ ແມ່ນຕິ? ອັນນີ້ມັນອີງຕາມກົດໝາຍຫົວເກົ່າ. ຄັນກົດໝາຍຫົວໃໝ່ມັນບໍ່ໄດ້ບອກແລ້ວ ທຳມະດາໂຕນີ້ຄວນຖືກຍົກເລີກ ແມ່ນບໍ່? ແຕ່ວ່າເຂົາເຈົ້າຍັງບໍ່ຍົກເລີກບໍ່? ເຈົ້າບໍ່ມາຍື່ນປຶບນີ້ ຂ້ອຍໝາຍເຈົ້າ 100,000 ກີບບໍ່ ແມ່ນບໍ່? ທຳມະດາການຍົກເລີກມັນຕ້ອງໂອໂຕ້ໂລດ. ອັນນີ້ເຂົາເຈົ້າຍັງບໍ່ຍົກເລີກບໍ່? ແຕ່ວ່າຖ້າວ່າພວກນ້ອງມາໃຊ້ໂຕນີ້ນະ ຜົນດີຂອງມັນກໍຄືບໍ່ຕ້ອງຍື່ນ ບໍ່ຕ້ອງສະຫຼຸບໃຫ້ເຂົາເຈົ້າອີກ. ນີ້ບໍ່ຕ້ອງສະຫຼຸບຫາເຂົາເຈົ້າອີກ. ແລ້ວກໍບໍ່ສິ້ນເປືອງ ກໍລະນີພິມຂໍ້ມູນຜິດພາດກໍມີແຕ່ລົບລ້າງຊື່ກໍຈົບ ລົບລ້າງກໍຈົບ. ອັນນີ້ຊຸດລະໄດ້ແມ່ນບໍ່? ດຽວນີ້ຫົວໜຶ່ງເທົ່າໃດ? 180,000 ບໍ່? ຫົວໜຶ່ງເທົ່າໃດດຽວນີ້? 200,000 ເນາະ. ຮະ? ໂອ້ ຕາຍ ຄືໜັກໜາແທ້ລະ. ຄັນຫົວໜຶ່ງ 250,000 ເນາະ 250,000 ວ່າເທົ່າໃດ? ທຸກຕາຍແລ້ວ. ເບິ່ງເດີ ສົມມຸດຫົວໜຶ່ງ 250,000 ເນາະ 250,000 ຫານ 50 ຊຸດ ຊຸດໜຶ່ງເທົ່າໃດ? 5,000 ບໍ່? 5,000 ເນາະ. ຂ້ອຍຂາຍນ້ຳທຸກນີ້ມີແຕ່ 3,000 ຕົ້ນທຶນໃບບິນໃບເກັບເງິນຂ້ອຍ 5,000 ຂ້ອຍຂາດທຶນ ຂ້ອຍກຳໄລເນາະ. ນີ້ແຫຼະເອີ້ນວ່າສ່ວນໜຶ່ງກໍຄື ຖ້າວ່າພວກນ້ອງບໍ່ຢາກຈ່າຍ 250,000 ນະ ໄປໃຊ້ລະບົບ POS. ລະບົບ POS ມັນມີໃຜແດ່? ກໍຄືອາຈານເວົ້າແຫຼະ ພາດເນີຂອງກະຊວງການເງິນ APIS TSD 57 ໄບ ຊູໂມ ເທົ່ານັ້ນ. ເຫຼືອນັ້ນອາຈານບໍ່ໂຄສະນາໃຫ້ ຍ້ອນຫຍັງ? ອາຈານບໍ່ຮູ້ຈັກເຂົາເຈົ້າ. ບໍ່ແມ່ນບໍ່ໂຄສະນາ ເຮົາບໍ່ຮູ້ຈັກ ເຮົາບໍ່ລຶກຫັ້ນນະ. ເພາະອາຈານຄຸກຄີກັບການຂະຫຍາຍຖານ 3 ປີໃດ໋ ພຸ້ນ ນັບແຕ່ພວກສາລີໄປວ່າອັດຕະປືພຸ້ນ ໄປໃບ້ຈັ່ງຊີ້ ໄປເວົ້າວາກໆ ໃຫ້ຄົນຮູ້ຈັ່ງຊີ້ນະ. ຈົນວ່າເຂົາເຈົ້າກໍໄປນຳນະ ເຂົາເຈົ້າກໍໄປນຳ ຈົນວ່າລຶ້ງກັນ. ສ່ວນທີ່ເຫຼືອເຮົາບໍ່ໄດ້ຄຸກຄີ ເຮົາກໍບໍ່ຮູ້ແຫຼະເນາະ ວ່າເຂົາເຈົ້າເປັນແບບໃດເດີ. ອັນນີ້ແມ່ນຂໍ້ດີຂອງມັນ. ບັດນີ້ເຮົາມາເບິ່ງຂໍ້ຈຳກັດມັນເນາະ. ຊັກຊ້າ ເສຍເວລາດຳເນີນງານ ແມ່ນບໍ່ ຫຼື ບໍ່ແມ່ນ? ແມ່ນບໍ່? ເຈົ້າຊິມາງົມຂຽນ ເຈົ້າຊິມາງົມຂຽນເທື່ອອັນນີ້ ໂອ້ໂຫ ຂ້ອຍຄິດບອກກັບເຈົ້າ. ແລ້ວກະຈຳເປັນຕ້ອງມີໃບເກັບເງິນ ອປພ ສະບັບຕົ້ນ ແມ່ນບໍ່? ຈຳເປັນຕ້ອງມີ ຄັນບໍ່ມີກໍຄືອາຈານເວົ້າແຫຼະ ຖ້າວ່າສະບັບຕົ້ນເສຍນີ້ແມ່ນເຮົາບໍ່ສາມາດເອົາມາຢັ້ງຢືນໃນການລົງເປັນລາຍຈ່າຍ ຫຼືວ່າ ອປພ ຊຸດເຂົ້າໄດ້. ເອົາ ໃຫ້ 5 ຄະແນນ. ມັນມີກໍລະນີຍົກເວັ້ນບໍ່? ວ່າບໍ່ ວ່າຂ້ອຍບໍ່ຈຳເປັນຊິມີ ອປພ ສະບັບຕົ້ນ ກໍລະນີໃດ? ຂ້ອຍບໍ່ຈຳເປັນຊິມີ ອປພ ສະບັບຕົ້ນກໍໄດ້. ບໍ່ແມ່ນ. ມັນມີກໍລະນີໃດທີ່ວ່າຂ້ອຍສາມາດຢັ້ງຢືນໃນການລົງລາຍຈ່າຍ ແລະ ກະຈົດເປັນ ອປພ ສ່ວນເຂົ້າໄດ້ ໂດຍທີ່ວ່າຂ້ອຍບໍ່ຈຳເປັນຕ້ອງມີ ອປພ ສະບັບຕົ້ນ? ມັນມີຢູ່ໜຶ່ງກໍລະນີ ຢ່າງໜ້ອຍໜຶ່ງກໍລະນີ ອາຈານຄິດອອກເດີ. ເອົາ ຢ່າງໜ້ອຍໜຶ່ງກໍລະນີ ຖືວ່າອາຈານໄປຊົມໃຊ້ສິນຄ້າເນາະ ຊົມໃຊ້ສິນຄ້າຕົວນັ້ນແລ້ວລະ ເຂົາເຈົ້າບໍ່ໄດ້ເອົາ ອປພ ໃບ ອປພ ສະບັບຕົ້ນໃຫ້ອາຈານ ແຕ່ວ່າອາຈານສາມາດເອົາມູນຄ່າ ອປພ ຕົວນັ້ນນະ ມູນຄ່າຄ່າໃຊ້ຈ່າຍຕົວນັ້ນນະ ລົງເປັນລາຍຈ່າຍໄດ້ ຫຼືວ່າລົງເປັນຕົ້ນທຶນຊັບສົມບັດໄດ້ ແລ້ວກໍເອົາ ອົາ ອປພ ໂຕທີ່ວ່າຕິດພັນກັບອັນນ່າ ອປພ ອັນນ່າ ໃບເກັບເງິນບໍ່ແມ່ນສະບັບຕົ້ນໃບນັ້ນນະ ເອົາມາເປັນເບື້ອງຊົນເຂົ້າໄດ້ ມາຂໍຫັກຂໍຄືນໄດ້. ເອົາ ໃຫ້ 5 ຄະແນນ ກໍລະນີດຽວເທົ່ານັ້ນ. ເອົາ ບໍ່ ເປັນອາກອນແບບມອບເໝົາບໍ່ອາຈານ? ໃຫ້ເຂົ້າໃຈວ່າຂ້ອຍໄປຊື້ເຄື່ອງກັບຜູ້ຢູ່ໃນລະບົບອາກອນມູນຄ່າເພີ່ມ. ໂດຍຫຼັກການແລ້ວ ຜູ້ຢູ່ໃນລະບົບອາກອນມູນຄ່າເພີ່ມຈະຕ້ອງເອົາໃບເກັບເງິນມາໃຫ້ຂ້ອຍ ແລ້ວຂ້ອຍເອົາໃບເກັບເງິນສະບັບແທ້ ສະບັບຕົ້ນນີ້ນະເນາະ. ອັນຢູ່ນີ້ຂ້ອຍບອກວ່າບໍ່ຈຳເປັນຕ້ອງມີອັນນ່າ ໃບເກັບເງິນສະບັບຕົ້ນເນາະ, ແຕ່ອັນນີ້ມັນຈຳເປັນ. ມີກໍລະນີໜຶ່ງເທົ່ານັ້ນທີ່ວ່າບໍ່ຈຳເປັນ. ບໍ່ ຄືຊິບໍ່ມີໃຜໄດ້ດອກເນາະ. ກໍລະນີອາຈານຊື້ລົດ ລົດນີ້ນະ ສະບັບຕົ້ນມັນໄປຂຶ້ນທະບຽນພຸ້ນເດ້ ມັນຈະເຂົ້າໃນກົມຕົ້ນກັບໂຍທາພຸ້ນ. ແລະ ກໍລະນີນີ້ມັນຈະບໍ່ມີສະບັບຕົ້ນມາໃຫ້ເຮົາ. ນີ້ ແຕ່ວ່າດິນນີ້ອາຈານບໍ່ແນ່ໃຈເດີ ດິນເດີ. ກໍຊິວ່າຈັ່ງຊັ້ນນະ ຄືບໍ່ອາຈານເວົ້າວ່າຊື້ດິນກັບບໍລິສັດເນາະ. ຊື້ດິນກັບບໍລິສັດນີ້ ໂດຍຫຼັກການແລ້ວແມ່ນ ຄືທີ່ອາຈານວ່າ ຄັນຈ່າຍອາກອນມູນຄ່າເພີ່ມແລ້ວ ຈະບໍ່ຈ່າຍອາກອນລາຍໄດ້ຈັ່ງຊີ້ນະ ເພາະສະນັ້ນ ຖ້າວ່າດິນໂຕນີ້ນະ ໄດ້ຜ່ານການເສຍ ອັນນ່າ ຊື້ຈາກນິຕິບຸກຄົນຢູ່ໃນລະບົບອາກອນມູນຄ່າເພີ່ມແລ້ວເນາະ ແລະ ນິຕິບຸກຄົນຜູ້ນັ້ນສະສາງດິນບໍ່ ຫຼືວ່າຂາຍດິນໃຫ້ເຮົານີ້ນະ ຈະຕ້ອງອອກໃບເກັບເງິນອາກອນມູນຄ່າເພີ່ມໃຫ້ເຮົາ ເພື່ອເປັນບົດອີງໃນການໄປຈົດທະບຽນ ອອກໃບຕາດິນໃບໃໝ່ເນາະ ທີ່ວ່າມີການປ່ຽນຊື່ນີ້. ອັນນີ້ບໍ່ແນ່ໃຈວ່າທາງຊັບເຂົາເຈົ້າເອົາໄວ້ບໍ່ເນາະ. ອັນນີ້ອາຈານກໍເລີຍວ່າບໍ່ກ້າເອົາມາຕັ້ງເປັນໂຕ. ແຕ່ວ່າກໍລະນີຫຼັກໆຂອງມັນ ກໍລະນີຊື້ລົດນີ້ແມ່ນລະ ລົດນີ້ນະ ລະແມ່ນວ່າບໍລິສັດຂາຍລົດອອກໃບເກັບເງິນໃຫ້ເຮົາ ລະແມ່ນວ່າໃບເກັບເງິນໃບນັ້ນຕ້ອງໄປຫາໂຍທາ ໄປຈົດທະບຽນແລ້ວໄປຫາໂຍທາ ໂຍທາ ແລ້ວລະໂຍທາຈະເອົາເຂົ້າເປັນສຳເນົາລົດເຮົາ. ເພາະສະນັ້ນເວລາທີ່ວ່າເຮົາມາລົງເປັນ ອັນນ່າ ຈົດເປັນ ອັນນ່າ ຊັບສົມບັດບໍ່ ຫຼືວ່າຈົດເປັນລາຍຈ່າຍບໍ່ ຫຼືວ່າຊິຈົດເປັນ ອປພ ສູດເຂົ້າຕ່າງໆ ບໍ່ຈຳເປັນຊິມີສະບັບຕົ້ນ ກໍລະນີດຽວເທົ່ານັ້ນ. ແຕ່ວ່າຊັບນີ້ອາດຈະເປັນກໍລະນີທີສອງບໍ່ ອັນນີ້ອາຈານຈະບໍ່ແນ່ໃຈເນາະ. ແລ້ວໄປ ບໍ່ໄດ້ເສຍຄະແນນເນາະ. ແລ້ວກະຄືກັນຫັ້ນແຫຼະ ປີ້ນກັນເນາະ. ກະຖ້າວ່າພວກນ້ອງໄປໃຊ້ໃບເກັບເງິນເປັນເຈ້ຍນີ້ ຈຳເປັນຕ້ອງຍື່ນບົດສະຫຼຸບການຮັບໃຊ້ປະຈຳເດືອນ ທຸກເດືອນຕ້ອງຍື່ນ. ຄັນບໍ່ຍື່ນເຂົາເຈົ້າກະປັບໃໝ ຄັນຍື່ນຊ້າກະສ່ຽງຖືກປັບໃໝອີກ ອັນນີ້ເນາະ. ເດືອນນີ້ໃຊ້ຈັກໃບ ໃຊ້ຫ້າໃບກໍຕ້ອງໄດ້ແຈ້ງໝູ່ວ່າຫ້າໃບ. ເດືອນນີ້ບໍ່ໄດ້ໃຊ້ກໍເລີຍຕ້ອງໄດ້ແຈ້ງໝູ່ອີກບາດ. ເປັນຫຍັງຂ້ອຍວ່າຊັ້ນ ຖ້າວ່າພວກນ້ອງໄປໃຊ້ອອກຈາກລະບົບອາກອນ ອັນນັ້ນ ອອກຈາກອັນນ່າ ລະບົບ POS ເນາະ ອັນນີ້ນີ້ແມ່ນມັນຈະໄປລິ້ງ API API ຫຍໍ້ມາຈາກໃສ API ລືມຊະ Interface ເນາະ P ເປັນໂປຣແກຣມເນາະ A ນີ້ແມ່ນຫຍັງນະ ບອກ ປະມານນັ້ນ ອາຈານກໍບໍ່ຈື່ລະ API ປະມານນີ້ແຫຼະເນາະ. ແລ້ວແມ່ນວ່າເຂົາຈະເຫັນໝົດວ່າບໍລິສັດນຳໃຊ້ໃບເກັບເງິນເດືອນນີ້ຈັກໃບ ເທົ່າໃດເທົ່າໃດ ເຂົາຈະມີຂໍ້ມູນເບິດ ແລ້ວບໍ່ຈຳເປັນຊິເຂົ້າມາຫາພວກອີກເນາະ. ແລ້ວກໍມີຄວາມສິ້ນເປືອງແຫຼະ ໃບເກັບເງິນໃບນີ້ ສົມມຸດຂຽນມາແລ້ວເນາະ ຂຽນມາແລ້ວປຶບ ໃບໜຶ່ງເທົ່າໃດ ເຮົາເວົ້າກັນ 9,000 ບໍ 5,000 ນະ ສົມມຸດເນາະ 5,000 ເຮົາຂຽນປຶບ ຂຽນຊື່ຖືກແລ້ວ ມາຂຽນເລັບຕົວຜິດເນາະ ຄາ ເປີດໃບສອງມາ ຜິດອີກ ຄາ ອັນນີ້ນີ້ສິ້ນເປືອງເສຍເວລາອີກ ມາຂຽນຂໍ້ມູນເນາະ. ຈື່ເດີ ອັນນີ້ສຳຄັນທີ່ສຸດ ຊິຮັ່ງຊິມີແມ່ນໂຕນີ້ ຊິຈະຊິແຈ້ງກໍແມ່ນໂຕນີ້ ເດີ. ເອົາ ຄັນສົມມຸດວ່າຕ້ອງອອກ ເຈົ້າຊະບໍ່ອອກຊະ ອອກບໍ່ຖືກຊະ ສົມມຸດ ໝູ່ກໍຊິປັບໃໝເຈົ້າແລ້ວບາດນີ້. ໃຫ້ຈື່ອີກໂຕໜຶ່ງ ອາຈານຂໍຢ້ຳເດີ ອັນນີ້ອາຈານບໍ່ໄດ້ຍ້ອງ ອັນນ່າ ກະວ່າຍ້ອງຫັ້ນແຫຼະໄປເນາະ ຄືປະເທດໄທນີ້ບໍ ນ້ອງໄປຊື້ເຄື່ອງໂລດນີ້ປຶບ ເດໄປ 1,000 ບາດນີ້ປຶບນີ້ ສົມມຸດສິນຄ້າ 500 ບາດເນາະ ມັນທອນ 500 ບາດປຶບ ອີກພວກໃຫ້ເດໃສ່ໝູ່ໂລດ. ນີ້ແຫຼະຫຼັກການມັນ. ຖ້າວ່າພວກນ້ອງບໍ່ຢາກມີບັນຫາຕໍ່ໄປ ເຮັດຄືໄທຫັ້ນ. ເພາະວ່າຫຍັງ? ເພາະວ່າໂດຍຫຼັກການຂອງເຮົານີ້ ເຮົາກຳນົດໄວ້ວ່າ ຜູ້ດຳເນີນທຸລະກິດຕ້ອງອອກໃບເກັບເງິນດ້ວຍຄວາມເປັນເຈົ້າການ. ຄຳວ່າຄວາມເປັນເຈົ້າການໃນທີ່ນີ້ແມ່ນບໍ່ຕ້ອງໄປຖາມເຂົາເຈົ້າ ເອົາແວັດບໍ່ ບໍ່ເອົາແວັດບໍ່ ເອົາບິນບໍ່ ບໍ່ບິນບໍ່ ບໍ່ຕ້ອງສົນ. ແລ້ວປຶບ ເຮົາມີໜ້າທີ່ຈີກບິນ ເກັບແວັດ ອາກອນມູນຄ່າເພີ່ມ ຫຼື ອາກອນຊົມໃຊ້ຕາມໝວດສິນຄ້າທີ່ເຮົາຂາຍເນາະ ອອກບິນໃຫ້ເຂົາເຈົ້າໂດຍຄວາມເປັນເຈົ້າການ. ຈົບ ເຫຼືອນັ້ນຈົບ ເຫຼືອນັ້ນຈົບ ບໍ່ມີບັນຫາ. ເຂົາເຈົ້າຊິຍ່ອງຖິ້ມຕໍ່ໜ້າພວກນ້ອງ ເຂົາເຈົ້າຊິດຶກຖິ້ມ ເຂົາເຈົ້າຊິເຮັດຫຍັງ ເລື່ອງຂອງເຂົາເຈົ້າບໍ່ກ່ຽວ ເພາະໂດຍຫຼັກການລະ ຂ້ອຍໂອນຄວາມສ່ຽງໄປແລ້ວເນາະ ຫຼັກຖານການຊື້ຂາຍໃບເກັບເງິນນີ້ ຂ້ອຍມອບໃສ່ຕີນໃສ່ມືເຈົ້າລະ ເຈົ້າມີໜ້າທີ່ໄປກວດຄືນວ່າ ສິ່ງທີ່ຂ້ອຍຂາຍໃຫ້ເຈົ້ານີ້ນະ ມູນຄ່າ ປະລິມານ ລາຄາຕ່າງໆ ຖືກຕ້ອງບໍ່? ຖືກຕ້ອງປຶບ ກະແມ່ນຈົບໄປ. ຄັນວ່າບໍ່ຖືກ ເຈົ້າກະມີການມາຖາມຂ້ອຍຄືນ ແລ້ວກະມີການດັດແກ້ໃບເກັບເງິນ. ແຕ່ວ່າຖ້າວ່າເຈົ້າບໍ່ສົນໃຈ ເຈົ້າໄປຍ່ອງຖິ້ມ ເລື່ອງຂອງເຈົ້າ. ໃນເບື້ອງຫຼັກການຖືວ່າເຮົາບໍ່ຜິດແລ້ວ ຊິມາປັບໃໝເຮົາ 15 ລ້ານນີ້ບໍ່ໄດ້ແລ້ວເນາະ ອັນນີ້ນະ. ແຕ່ວ່າປັບໃໝເຮົາ 15 ລ້ານໄດ້ໃດ໋. ສົມມຸດວ່າຊື້ຂາຍກັນ ສົມມຸດວ່າ 5 ລ້ານກີບ ຜູ້ນ້ອງອອກບິນແດ່ໃຫ້ເຈົ້າແຕ່ 2 ລ້ານກີບ. ຖ້າວ່າຈຳນວນບໍ່ຖືກຕ້ອງກໍຜິດໄດ໋ ອັນນີ້ນະ ເຖິງວ່າຈະອອກກໍຕາມເນາະ ອັນນີ້ນະ. ເອົາ ເປັນຈັ່ງໃດ? ຄືມີແທ້ ບໍ່ມີຫຍັງຖາມຫວາ? ຫື? ເກັບຄືນແບບໃດ? ໂອ້ ໄລ່ທີ່ມາຂອງມັນກ່ອນເນາະ ໄລ່ທີ່ມາຂອງມັນກ່ອນກໍຄື ໃນເມື່ອກ່ອນນີ້ນະ ນະໂຍບາຍຕິດພັນກັບຂົງເຂດການລົງທຶນນີ້ນະ ມັນຈະມີສອງກົດໝາຍ. ອັນທີໜຶ່ງແມ່ນກົດໝາຍວ່າດ້ວຍການປັບປຸງບາງມາດຕາຂອງມາດຕາ 12 ຂອງກົດໝາຍສົ່ງເສີມການລົງທຶນນັ້ນເນາະ ແລະມັນຈະໃຫ້ນະໂຍບາຍຍົກເວັ້ນ ບັນດາສິນຄ້າ ບັນດາວັດຖຸດິບ ວັດຖຸປະກອບທີ່ວ່າຕິດພັນກັບການຜະລິດໄປສົ່ງອອກຫັ້ນນະ. ເຄີຍເຫັນບໍ່ໂຕນີ້? ເຄີຍເຫັນບໍ່? ຢາກເຫັນບໍ່? ເບິ່ງນຳກັນໂລດ. ເຮົາມີເວລາຢູ່ ເພາະວ່າອາຈານໄປຕັດອາກອນລາຍໄດ້ໃຫ້ມັນສັ້ນລົງ ໃຫ້ມັນເຫຼືອແຕ່ 4 ມື້ແມ່ນບໍ່? ທຳມະດາອາກອນລາຍໄດ້ເຄິ່ງຕໍ່ເຄິ່ງໄດ໋. ນັກກົດໝາຍເຮົາຕ້ອງມີໝົດເດີ ເຄື່ອງມືເດີ. ນີ້ ເອົາຊຸມປີຜ່ານມາເດີ ກົດໝາຍເລກທີ 80 ຂອງຂະແໜງສົ່ງເສີມການລົງທຶນ ມັນວ່າຈັ່ງໃດ? ອັນເລກທີ 80 ນີ້ ສະເພາະມາດຕາ 12 ຢ່າງດຽວເດີ ມັນປັບປຸງນີ້ນະ ນີ້ເດີ ສະເພາະແຕ່ມາດຕາ 12 ຢ່າງດຽວ ໂຕນີ້ບໍ່ແມ່ນປັບປຸງເບິດຫົວໃດ. ຢູ່ໃນກົດໝາຍສົ່ງເສີມການລົງທຶນສະບັບເກົ່ານີ້ ມັນມີສອງສະບັບ ຄືອັນໜຶ່ງ 74 ບໍ ອາຈານບໍ່ຈື່ 14 ນີ້ 14 ລົງວັນທີ 17 ພະຈິກ 2016 ອັນນີ້ແມ່ນຫົວໃຫຍ່ມັນ. ແລ້ວສະບັບເລກທີ 80 ນີ້ແມ່ນປັບປຸງສະເພາະມາດຕາ 12 ປັບປຸງສະເພາະໂຕນີ້ເດີ ອາຈານຈະໄລ່ລະອຽດໃຫ້ຟັງນີ້ນະ. ນີ້ ສະເພາະໂຕນີ້ ສະເພາະມາດຕາ 12 ໂຕນີ້ ລະແມ່ນຢູ່ໃນກົດໝາຍຫົວນີ້ໃຊ້ບໍ່ໄດ້ແລ້ວ. ມາປ່ຽນໃສ່ຕົວນີ້ບາດນີ້ນະ ມາໃສ່ຕົວນີ້ ເຫັນບໍ່? ຕົວນີ້ມັນຊິອອກ 4 ທັນວາ 2019 ຕົວນີ້ອອກ 2016 ຕົວນີ້ 2019 ຕົວນີ້ມັນວ່າຫຍັງແດ່? ມັນໃຫ້ນະໂຍບາຍຍົກເວັ້ນການນຳເຂົ້າວັດຖຸອຸປະກອນທີ່ບໍ່ສາມາດສະໜອງ ຫຼື ຜະລິດໃນ ສປປ ລາວ ໄດ້ ເພື່ອເອົາມາເປັນຊັບຂອງທ້ອງຖິ່ນ ແລະ ພາຫະນະກົນຈັກຮັບໃຊ້ການຜະລິດໂດຍກົງເນາະ ຈະໄດ້ຮັບການຍົກເວັ້ນພາສີ ແລະ ຂອງມູນຄ່າເພີ່ມ. ການນຳເຂົ້າວັດຖຸດິບ, ວັດຖຸແຮ່ທາດ, ວັດຖຸປະກອບ, ຊິ້ນສ່ວນປະກອບຮັບໃຊ້ການຜະລິດເພື່ອສົ່ງອອກ ອັນນີ້ກໍຍົກເວັ້ນເນາະ ຍົກເວັ້ນ. ບາດນີ້ໄລຍະທີ່ວ່າພວກອັນນ່າ ໄລຍະທີ່ວ່າກົດໝາຍສົ່ງເສີມໃຊ້ເນື້ອໃນໂຕນີ້ ໃຊ້ກົດໝາຍສະບັບນີ້ ອາກອນມູນຄ່າເພີ່ມກໍໃຊ້ຄືກັນ ເວົ້າຄືກັນ. ສະແດງວ່ານະໂຍບາຍສົ່ງເສີມການລົງທຶນນີ້ນະ ມັນບໍລິສັດໃດກໍຕາມທີ່ວ່າມີການນຳເຂົ້າວັດຖຸດິບຕ່າງໆ ເພື່ອສອງອັນນີ້ ແລ້ວມັນຍົກເວັ້ນໝົດໃນເມື່ອກ່ອນເດີ. ບາດນີ້ພາຍຫຼັງເນາະ ພາຍຫຼັງເພິ່ນນຳໃຊ້ຫົວນີ້ ບາດນີ້ເດີ ຈື່ບໍ່ອາຈານເວົ້າເຊົ້ານີ້ ອບພ ເລກທີ 60 ລົງວັນທີຄືກັນ ອັນນີ້ 62 ສະແດງວ່າຜ່ານມື້ດຽວກັນ. ແລ້ວມາເບິ່ງນະໂຍບາຍຂອງໂຕນີ້ມັນວ່າຈັ່ງໃດບາດນີ້ນະ. ສະແດງວ່າກົດໝາຍຫົວນີ້ປະກາດອອກມາປຶບ ໄອ້ 14 ກັບໄອ້ອັນນ່າ 80 ມັນລົບລ້າງໃນໂຕ ເຫັນບໍ່? ເມື່ອກີ້ໃຊ້ບໍ່ໄດ້ແລ້ວ. ດຽວເຮົາມາເບິ່ງນຳກັນ. ອັນນີ້ສັບສົນທີ່ສຸດດຽວນີ້ນະ ທົ່ວປະເທດ ດຽວນີ້ຍັງສັບສົນຢູ່. ພາສີກໍໂທຫາອາຈານບັກຫຼາຍ ລົງທຶນກໍໂທຫາດຽວນີ້ນະ ອາກອນກໍໂທຫາ. ນີ້ເດີ ຫົວຂໍ້ມັນ 12 ຄືເກົ່າບໍ່? ຄືເກົ່າເນາະ ມາດຕາ 12 ຄືເກົ່າ. ນະໂຍບາຍສົ່ງເສີມດ້ານພາສີ ອາກອນລາຍໄດ້ ແລະ ອາກອນມູນຄ່າເພີ່ມເນາະ. ເດີ ມາເບິ່ງ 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 ມາເບິ່ງ. ສຳລັບນະໂຍບາຍດ້ານອາກອນມູນຄ່າເພີ່ມ ແມ່ນໃຫ້ປະຕິບັດຕາມກົດໝາຍດ້ວຍອາກອນມູນຄ່າເພີ່ມ ແມ່ນຕິ? ບາດນີ້ໄປເບິ່ງກົດໝາຍຂອງມູນຄ່າເພີ່ມບາດນີ້ນະ ສະແດງວ່າຢູ່ນີ້ເຂົາເຈົ້າບໍ່ໃຫ້ແລ້ວ ບໍ່ໃຫ້ຍົກເວັ້ນແລ້ວເດີ. ອັນນີ້ກົດໝາຍຫົວເກົ່າເດີ ປັບປຸງປີ 2022 ອາຈານໃຫ້ໄລ່ລຳດັບຂັ້ນໃຫ້ພວກນ້ອງເຫັນຊື່ ເພິ່ນບອກວ່າຈັ່ງໃດ? ວັດຖຸດິບ, ວັດຖຸແຮ່ທາດ, ວັດຖຸປະກອນ, ຊິ້ນສ່ວນຮັບໃຊ້ການຜະລິດເພື່ອສົ່ງອອກ ຍົກເວັ້ນບໍ່? ຍົກເວັ້ນເດີ ຫົວເກົ່າເດີ. ວັດຖຸປະກອນທີ່ບໍ່ສາມາດສະໜອງ ຫຼື ຜະລິດໄດ້ໃນ ສປປ ລາວ ແລະ ພາຫະນະກົນຈັກ ປະຊາຊົນຄົງທີ່ ແລະ ຮັບໃຊ້ການຜະລິດໂດຍກົງ ຍົກເວັ້ນບໍ່? ຍົກເວັ້ນ. ຄືກັບກົດໝາຍເລກທີ 80 ຂອງສົ່ງເສີມການລົງທຶນບໍ່? ຄືກັນແມ່ນບໍ່? ແມ່ນບໍ່? ແຕ່ວ່າກົດໝາຍສົ່ງເສີມການລົງທຶນສະບັບເລກທີ 62 ບອກວ່າໃຫ້ປະຕິບັດຕາມກົດໝາຍຂອງມູນຄ່າເພີ່ມ. ໄປເບິ່ງກົດໝາຍຂອງມູນຄ່າເພີ່ມບັດນີ້ ວ່າສັບສົນໃດ ພວກເຈົ້າຕ້ອງໄລ່ຕາມມັນໃດ ຕ້ອງໄລ່. ມັນຊິຢູ່ຕົວເກົ່າ ຂໍ້ 4 ກັບຂໍ້ 5 ເນາະ. ເຮົາມາເບິ່ງຕົວນີ້ ມາດຕາ 12 ຂໍ້ 4 ຂໍ້ 12.1 ຂໍ້ 4 ຂໍ້ 5 ແມ່ນຫຍັງ? ບໍ່ມີແລ້ວເດ້. ແຕ່ກີ້ມັນຊິຢູ່ນີ້ ຂໍ້ 4 ຂໍ້ 5 ດຽວນີ້ມັນບໍ່ໃຫ້ຍົກເວັ້ນລະ ບໍ່ມີລະເດ້. ບໍ່ມີແລ້ວ ສະແດງວ່ານຳເຂົ້າຕ້ອງເຮັດຫຍັງ? ຕ້ອງເສຍ. ພາຍຫຼັງເສຍແລ້ວຫັ້ນນະ ຊິແມ່ນຄຳຖາມນ້ອງເພິ່ນ ເພິ່ນຖາມບໍ ອາຈານກໍລາກຍາວມາໃຫ້ຟັງ. ເພາະມັນຄ່ອຍເຂົ້າໃຈຄຳວ່າກ່ອນ ແລະ ຫຼັງ. ຫຼາຍຄົນຍັງເຂົ້າໃຈວ່າຂ້ອຍໄດ້ຮັບຍົກເວັ້ນຄືເກົ່ານະ ຄວາມໝາຍ ຄວາມຈິງບໍ່ໄດ້ຮັບຍົກເວັ້ນແລ້ວເນາະ. ບາດນີ້ເວລາພວກນ້ອງເສຍໄປແລ້ວເຮັດແນວໃດ? ເສຍໄປແລ້ວກໍຄືກັບຊື້ພາຍໃນຫັ້ນແຫຼະ. ຄ່າໄຟຟ້າ ຄ່ານ້ຳປະປາ ຄ່າໂທລະສັບຕ່າງໆ ທີ່ພວກນ້ອງຊື້ໄປນະ ນ້ອງກໍໄດ້ຈ່າຍແວັດເນາະ. ນຳເຂົ້າກໍຄືກັນ ນຳເຂົ້າກໍຕ້ອງໄດ້ຈ່າຍ. ເວລາພວກນ້ອງຈ່າຍໄປແລ້ວເຮັດແນວໃດກັບບັນຫາ? ພວກນ້ອງກໍສາມາດມາຂໍຣີຟັນຄືນ ຂໍຄືນເງິນອາກອນມູນຄ່າເພີ່ມ. ມາຂໍຄືນ ມາສ້າງເປັນລາຍການຂໍເງິນຄືນ. ຕ້ອງໄດ້ຈ່າຍແລ້ວ ບາດນີ້ໃດ໋. ແລະ ຂັ້ນຕອນຫັກ ຂັ້ນຕອນຂໍຄືນໄດ້ ບໍ່ຂໍຄືນບໍ່ໄດ້ ອັນນີ້ບົດ ໜ້າຈະເປັນມື້ອື່ນເຮົາເຈີກັນ. ບໍ່ແມ່ນວ່າທຸກອາກອນມູນຄ່າເພີ່ມທີ່ພວກນ້ອງໄດ້ຈ່າຍນີ້ ຊິຂໍຄືນໝົດບໍ່ໄດ້ໃດ໋. ອາຈານເວົ້າເກີນໆ ພາບລວມໃຫ້ຟັງ. ຖ້າວ່າພວກນ້ອງເຮັດທຸລະກິດກ່ຽວກັບໂຮງຮຽນເນາະ ເນເຈີຂອງມັນສ່ວນອອກບໍ່ມີ, ສະແດງວ່າສ່ວນເຂົ້າທີ່ຈ່າຍລົງເປັນລາຍຈ່າຍເລີຍ. ອັນນີ້ກໍຄືກັນ, ຖ້າວ່າພວກນ້ອງນຳສິນຄ້າເຂົ້າ ນຳອັນໃດໜຶ່ງເຂົ້າມາເນາະ, ອາຈານຍົກຕົວຢ່າງປຸຍຊະ, ນຳປຸຍເຂົ້າມາໄດ້ຈ່າຍແວັດ, ແຕ່ວ່າປຸຍຂາຍພາຍໃນຍົກເວັ້ນ. ສະແດງວ່າແວັດທີ່ວ່າພວກນ້ອງຊື້ເຂົ້າໄດ້ຈ່າຍພາສີໃນເວລານຳເຂົ້າມານີ້ ເປັນຕົ້ນທຶນໄປເລີຍ. ພວກນ້ອງຊິມາຂໍຮັບຂໍຄືນບໍ່ໄດ້ເດ້. ເພາະສະນັ້ນເວລາທີ່ວ່າອັນໃດກໍຕາມທີ່ເຮົາໄດ້ຈ່າຍອາກອນມູນຄ່າເພີ່ມໄປແລ້ວນະ ລະແມ່ນວ່າມັນຈະມີບາງອັນນັ້ນລົງເປັນລາຍຈ່າຍໄດ້, ບາງອັນນັ້ນຂໍຫັກຂໍຄືນໄດ້. ອັນນີ້ບົດຕໍ່ໄປເຮົາຈະເຈີກັນເນາະ. ອັນນີ້ຖືກບໍ່ກັບຄຳຖາມຫັ້ນນະ? ກໍຄືເປັນເງິນຄືນຈາກພາກລັດນີ້ແຫຼະ. ເອົາ ຄືການຂໍຄືນເງິນອາກອນມູນຄ່າເພີ່ມນີ້ ສຳລັບບໍລິສັດທີ່ວ່າຍັງເຄື່ອນໄຫວຢູ່ນະ ມັນຈະມີຢູ່ສອງກໍລະນີເນາະ. ກໍລະນີທີໜຶ່ງແມ່ນກໍລະນີມີການສົ່ງອອກສິນຄ້າໄປຕ່າງປະເທດອັດຕາສູນ. ຈື່ບໍ່ ອາຈານເວົ້າມື້ເຊົ້ານີ້ ສິນຄ້າໂຕໃດຂາຍຢູ່ພາຍໃນເກັບອັດຕາ 10 ສົ່ງອອກຖືກອັດຕາສູນເນາະ. ຄັນອັດຕາສູນນີ້ເຮົາບໍ່ມີຫັກເດ້, ເພາະສະນັ້ນອາກອນມູນຄ່າເພີ່ມເຮົາຕ້ອງຂໍຄືນ. ຄືຍົກຕົວຢ່າງເສື້ອໂຕນີ້ເນາະ, ຂະບວນການຜະລິດເສື້ອໂຕນີ້ນີ້ ບໍ່ແມ່ນຢູ່ຊື່ເສື້ອໂຕນີ້ເກີດຂຶ້ນມາໄດ້ແມ່ນເດ້. ນ້ອງນຳແຜ່ນແພເຂົ້າມາ ພາສີເກັບ ສົມມຸດ ນ້ອງເຂົ້າມາປຶບ ນ້ອງຕ້ອງມາຫຍິບ ເຮັດອັນນ່າ ອີ່ສັງເຮັດໃຫ້ເຄື່ອງຈັກເດີນ ໄຟຟ້າ ນ້ອງຕ້ອງໄດ້ຈ່າຍຄ່າໄຟຟ້າ ມີຈ່າຍຄ່າແວັດໃຫ້ອີກ. ສົມມຸດວ່ານ້ອງມີຄ່າໂຄສະນາຊະ ຄ່າໂທລະສັບຊະ ຄ່າສ້ອມແປງ ຄ່າປະກັນໄພທີ່ມີແວັດເນາະ, ອັນນີ້ນີ້ລ້ວນແຕ່ວ່າເປັນເບື້ອງສ່ວນເຂົ້າທີ່ຫັກໄດ້. ຖ້າເສື້ອໂຕນີ້ຂາຍພາຍໃນນ້ອງເກັບ 10 ເນາະ, ຂາຍພາຍໃນນ້ອງເກັບ 10. ໄຟຟ້າ ນ້ຳປະປາ ໂທລະສັບ ຄືອາຈານອະທິບາຍກີ້ນີ້ ເອົາມາຫັກລົບກັນ. ແຕ່ວ່າເສື້ອໂຕນີ້ບັງເອີນບໍ່ໄດ້ຂາຍຢູ່ລາວຊະ ສົ່ງໄປຂາຍຕ່າງປະເທດ, ສະແດງວ່າແວັດທີ່ວ່າພວກນ້ອງຈ່າຍໄປ ອັນເຮັດຫຍັງບັດນີ້ນະ ມັນບໍ່ມີອັນຫັກ. ຄັນບໍ່ເຫັນຫັກປຶບ ເພິ່ນສົ່ງຄືນໃຫ້ ເພິ່ນສົ່ງເງິນຄືນໃຫ້ໃດ໋. ແຕ່ວ່າຖ້າວ່າພວກນ້ອງເຮັດທຸລະກິດການສຶກສາ ການສຶກສາມັນບໍ່ມີແວັດສ່ວນອອກເດ້ ແມ່ນຕິ? ຍົກເວັ້ນເດ້ ແວັດສ່ວນອອກບໍ່ໄດ້ເກັບໃດ໋. ບາດນີ້ເວລາພວກນ້ອງອັນການສຶກສາຕ້ອງມີໄຟຟ້າ ຕ້ອງມີແອເນາະ ມີຕ່າງໆນີ້ນະ ແວັດສ່ວນເຂົ້າລົງເປັນລາຍຈ່າຍເລີຍ ຂໍຫັກຂໍຄືນບໍ່ໄດ້. ຕ້ອງແຍກໃຫ້ມັນໄດ້ນີ້. ແມ່ນ. ບໍ່ ໂດຍຫຼັກການແລ້ວ ອັນນ່າ ອມພ ນີ້ນະ ຄືອາຈານເວົ້າມື້ເຊົ້ານີ້ ບໍ່ແມ່ນຕົ້ນທຶນ ບໍ່ແມ່ນຕົ້ນທຶນ ບໍ່ແມ່ນລາຍຈ່າຍ ອມພ ນີ້ນະ ບໍ່ແມ່ນໃດ໋. ສະເພາະອາກອນມູນຄ່າເພີ່ມ ບໍ່ແມ່ນຊິຂໍຄືນລາຍຈ່າຍ ບໍ່ໄດ້ໃດ໋. ແມ່ນ ທາງກົງນີ້ແຫຼະ ພວກທາງກົງນີ້ແຫຼະ. ຄືຍົກຕົວຢ່າງວ່າ ນ້ຳຕຸກນີ້ເນາະ ອັນນ່າ ອີ່ສັງແດ່ຊິພາໃຫ້ນ້ຳຕຸກນີ້ ຜະລິດຕະພັນ ຫຼືວ່າສິນຄ້າ ນ້ຳປຸບນີ້ເກີດຂຶ້ນໄດ້. ໜຶ່ງ ມານ້ຳປະປາແມ່ນຕິ, ສອງມາແມ່ນຫຍັງ? ຕູ້ຈານເນາະ. ສາມມາແມ່ນຫຍັງ? ອາດຈະແມ່ນເຄື່ອງຈັກຜະລິດເນາະ, ເຄື່ອງຈັກຜະລິດ ເຄື່ອງຈັກຫຸ້ມຫໍ່ຕ່າງໆ. ອັນໂຕຕໍ່ມາແມ່ນຫຍັງ? ຄ່າໄຟຟ້າເນາະ, ວັດຖຸດິບ ວັດຖຸຫຸ້ມຫໍ່ຕ່າງໆ ການຂົນສົ່ງຕ່າງໆ ທີ່ມີແວັດນີ້. ອັນນີ້ເອີ້ນວ່າ ຖ້າວ່າເຮົາຈະມາທຽບນີ້ ອັນນີ້ເປັນຕົ້ນທຶນໝົດເນາະ, ແຕ່ວ່າ ອ ພ ຕິດພັນກັບໂຕນີ້ ມັນບໍ່ແມ່ນຕົ້ນທຶນ ມັນເປັນຕົ້ນທາງ. ອ ພ ຊື້ ຫຼືວ່າແວັດອິນພຸດ ຫຼືວ່າແຕ່ກີ້ ຄັນແມ່ນໃຜຍັງຈື່ນີ້ ສັບອາກອນຕົວເລກທຸລະກິດ ເຮົາເອີ້ນວ່າ ອັນກໍ ອາກອນຕົວເລກທຸລະກິດຕົ້ນທາງ ບໍ່ແມ່ນຕົ້ນທຶນ. ຮອດບົດມັນກ່ອນຊະ ອາຈານຈະລົງເລິກໃຫ້ຕື່ມ. ຈັ່ງຊິຮອດບົດມັນຢູ່. ເຮົາເຂົ້າບົດທີ 6 ເນາະ, ເຮົາມາເຂົ້າບົດທີ 6. ຖືວ່າຢູ່ໃນຫ້າບົດຜ່ານມານີ້ ແມ່ນເຮົາຈະເນັ້ນໃຫ້ພວກນ້ອງຮູ້ວ່າ ອາກອນມູນຄ່າເພີ່ມແມ່ນຫຍັງເນາະ, ແມ່ນໃຜມີສ່ວນຮ່ວມແດ່ກັບອາກອນມູນຄ່າເພີ່ມ ແລະ ໃຜເປັນຜູ້ຮັບຜິດຊອບຕ່າງໆຫັ້ນ. ແລ້ວບັດນີ້ເຮົາຮູ້ພາບລວມຂອງອາກອນມູນຄ່າເພີ່ມແລ້ວເນາະ, ເຮົາຄ່ອຍມາເບິ່ງວ່າແມ່ນໃຜແດ່ທີ່ວ່າຖືກມອບໝາຍໃຫ້ເກັບນີ້ ແລ້ວເຮົາລົງເລິກເປັນຜູ້ດຳເນີນທຸລະກິດເນາະ. ເພາະວ່າສ່ວນໃຫຍ່ພວກນ້ອງມານັ່ງຢູ່ນີ້ແມ່ນເປັນຜູ້ດຳເນີນທຸລະກິດໝົດເດ້, ອາດຈະແມ່ນອຳນວຍການເອງ ຜູ້ຈັດການເອງບໍ ຫຼືວ່າອາດຈະແມ່ນລູກຈ້າງເພິ່ນ. ນາຍຈ້າງຂອງພວກນ້ອງໃນນີ້ ອາຈານຄິດວ່າຄ່ອນຂ້າງວ່າ 80% ເປັນຜູ້ດຳເນີນທຸລະກິດຢູ່ໃນລະບົບອາກອນມູນຄ່າເພີ່ມເນາະ. ເຫຼືອນັ້ນອາດຈະແມ່ນນາຍຈ້າງຈາກທີ່ວ່າເປັນພາກລັດບໍ, ນາຍຈ້າງທີ່ວ່າເປັນອົງການສາກົນບໍຕ່າງໆ, ອັນນີ້ອາດຈະໜ້ອຍ ອາຈານຄິດວ່າເນາະ. ແລ້ວບັດນີ້ພາຍຫຼັງເຮົາສ້າງຕັ້ງເປັນວິສາຫະກິດແລ້ວ ສ້າງຕັ້ງຈາກໃຜແດ່? ເຮົາມີໜ້າທີ່ ເຮົາມີສິດ ສ້າງຕັ້ງແລ້ວ ເຮົາໄດ້ລຽບຕຽມຕົວຜູ້ເສຍອາກອນ. ກ່ອນທີ່ເຮົາຈະດຳເນີນທຸລະກິດ ເຮົາຕ້ອງເຂົ້າໄປປະຖົມນິເທດກ່ອນຕ່າງໆເນາະ, ອາຈານກໍໄດ້ອະທິບາຍແລ້ວ. ຫຼັງຈາກນັ້ນມາ ອາຈານກໍລົງເລິກໃຫ້ເບິ່ງ ຮູ້ຈັກວ່າສິດ ແລະ ໜ້າທີ່ເນາະ, ສິດ ແລະ ໜ້າທີ່ໂດຍລວມເຮົາຕ້ອງເຮັດຫຍັງແດ່ ພາຍຫຼັງເຮົາເຂົ້າ ທີ່ວ່າເຂົ້າໃນລະບົບອາກອນມູນຄ່າເພີ່ມແລ້ວເນາະ. ເພິ່ນກໍບອກວ່າເພິ່ນມອບໝາຍໃຫ້ເປັນຜູ້ເກັບອາກອນມູນຄ່າເພີ່ມ ສາມາດເອົາມາຫັກໄດ້ ຂໍຄືນໄດ້ຕ່າງໆ ມີຫຍັງຫັ້ນແຫຼະ, ແລ້ວກໍຕ້ອງຮັບປະກັນຄວາມຖືກຕ້ອງຕ່າງໆ ແລະ ກໍມີໜ້າທີ່ສະໜອງບັນດາເອກະສານຕ່າງໆ ໃນເວລາທີ່ວ່າໝູ່ມາຂໍກວດກາຫັ້ນເນາະ. ແລ້ວບັດນີ້ອາຈານຈະລົງເລິກສອງໜ້າທີ່ຫຼັກໆ ຂອງຜູ້ດຳເນີນທຸລະກິດໃນລະບົບອາກອນມູນຄ່າເພີ່ມໃຫ້ຟັງ. ມີຫຍັງ? ອັນທີໜຶ່ງລະແມ່ນການຖືບັນຊີເນາະ, ຖືບັນຊີແບບໃດຄ່ອຍເອີ້ນວ່າຖືບັນຊີ, ຖືບັນຊີແບບໃດທີ່ວ່າເຮົາຄ່ອຍບໍ່ມີຄວາມສ່ຽງວ່າໝູ່ຈະຜິດເອົາແມ່ນເຮົາໄດ້ເນາະ. ແລ້ວຕົວຕໍ່ມາຫຍັງ? ເມື່ອກີ້ນີ້ແມ່ນຫຍັງ? ໃບເກັບເງິນອາກອນມູນຄ່າເພີ່ມ. ເຮົາດຳເນີນທຸລະກິດ ເຮົາສ້າງຕັ້ງເປັນວິສາຫະກິດແລ້ວ, ກ່ອນເຮົາຈະດຳເນີນທຸລະກິດ ເຮົາຕ້ອງນຳໃຊ້ລະບົບບັນຊີກ່ອນ ແມ່ນຕິ? ກ່ອນເຮົາຊິສ້າງຕັ້ງເປັນວິສາຫະກິດ ມັນມີຄ່າໃຊ້ຈ່າຍກ່ອນບໍ່? ມີ ແມ່ນບໍ່? ຄ່າໃຊ້ຈ່າຍໃນການແລ່ນເອກະສານຕ່າງໆ, ເຂົາເອີ້ນວ່າລາຍຈ່າຍກ່ອນການສ້າງຕັ້ງເນາະ, ຕ້ອງໄດ້ບັນທຶກເຂົ້າໃນບັນຊີ. ບັນຊີກໍຕ້ອງແມ່ນລະບົບບັນຊີ. ບັດນີ້ ພາຍຫຼັງທີ່ວ່າເຮົາໄດ້ລະບົບບັນຊີໝົດແລ້ວ, ອັນນີ້ຕໍ່ມາແມ່ນຫຍັງ? ເຮົາອາດຈະມີການຂາຍ ການສະໜອງສິນຄ້າ ແລະ ການບໍລິການ ໃບເກັບເງິນເນາະ. ບາດນີ້ຫຼັງຈາກທີ່ເຮົາເຊັດອັບບັນດາບັນຫາທີ່ອາຈານອະທິບາຍເບິດແລ້ວ ບາດນີ້ເນາະ ເຮົາມາເລີ່ມຕົ້ນດຳເນີນທຸລະກິດແລ້ວ. ບາດນີ້ ກ່ອນຊິມີລາຍຮັບ ເຮົາຕ້ອງມີລາຍຫຍັງກ່ອນ? ລາຍຈ່າຍກ່ອນແມ່ນຕິ? ເຈົ້າຊິຂາຍລົດຄັນໜຶ່ງ ເຈົ້າຕ້ອງໄປຊື້ລົດມາແມ່ນຕິ? ກໍຄືອາຈານແຫຼະ ສ້າງຕັ້ງເປັນບໍລິສັດ ບໍ່ແມ່ນຢູ່ຊື່ຊິມີລາຍຮັບໂລດ, ຕ້ອງໄປຊື້ຕູ້ ຊື້ຕັ່ງ ຊື້ໂຕະເນາະ ອັນເຮັດວຽກຕ່າງໆ, ຊື້ຄອມພິວເຕີ ຊື້ປຣິນເຕີ ປະກອບອັນນ່າ ໄປຊື້ໂປຣແກຣມບັນຊີຕ່າງໆ ບໍ່ ມາຊັບພອດໃຫ້ມັນຄົບອົງປະກອບຂອງການດຳເນີນທຸລະກິດເນາະ. ອັນນີ້ເຂົາເອີ້ນວ່າລາຍຈ່າຍ. ລາຍຈ່າຍແມ່ນຫຍັງນີ້ນະ ອາຈານຈະຂໍພວກນ້ອງໄປອ່ານເອງເດີ. ເຮົາໃຫ້ກັນແລ້ວຕົວະເນາະ ບົດໂຕນີ້. ລາຍຈ່າຍກໍແມ່ນອັນນ່າ ເງິນຫຼືຊັບສິນທີ່ຕີມູນຄ່າໄດ້ ທີ່ໄດ້ຈ່າຍແລກປ່ຽນ ແລະ ອື່ນໆເນາະ ເພື່ອໃຫ້ໄດ້ມາສິ່ງຕອບແທນ ຫຼື ສິດໃນການຊົມໃຊ້. ອັນນີ້ອາຈານແຕ່ງເອງເດີ. ອາຈານກໍຄິດເອົາພຶດຕິກຳຕົວຈິງຂອງຄຳວ່າລາຍຈ່າຍແຫຼະ ມາແປງເປັນຄຳເວົ້ານີ້. ຄັນຜິດບໍ່ຖືກບ່ອນໃດກໍຕິກັນເນາະ. ອາຈານເປັນຄົນນ້ຳບໍ່ເຕັມແກ້ວເດີ, ໃຜເວົ້າມາຮັບໝົດ ຟັງໝົດ, ແຕ່ວ່າອາຈານຊິເຮັດບໍ່ເຮັດເລື່ອງຂອງອາຈານນັ້ນນະ. ກໍຄືນີ້ແຫຼະ ລາຍຈ່າຍເຮົາຈ່າຍໄປ ຈັບປາຍບໍ່ໄດ້ກໍມີ ຈັບປາຍໄດ້ກໍມີ. ຈັບບາຍບໍ່ໄດ້ແມ່ນຫຍັງ? ໄຟຟ້າແມ່ນບໍ່ລະ? ແມ່ນຕິ ໃຜຊິໄປບາຍໄດ້ເນາະ? ຫຼືວ່າບາງເທື່ອກໍອາດຈະແມ່ນຄ່າສ້ອມແປງ ຄ່າຖົມດິນເນາະ ອັນນີ້ນະເນາະ. ນີ້ ແລ້ວກໍບາງລາຍຈ່າຍຫັ້ນນະ ຈ່າຍໄປຊື່ໆ ບໍ່ມີຜົນຕອບແທນເນາະ. ບາງລາຍຈ່າຍເຮົາອາດຈະມີຜົນຕອບແທນຄືນມາ ຄືເຮົາເສຍເງິນໄປ ເຮົາໄດ້ໂຕະຄືນມາເນາະ. ແຕ່ບາງລາຍຈ່າຍ ຖ້າບໍລິຈາກໄດ້ຫຍັງບໍ່? ອາດຈະໄດ້ໃບຍ້ອງຍໍເນາະ ມາກັບຄືນມານີ້. ແລ້ວບັດນີ້ສູງສຸດແຕ່ລະປີການບັນຊີ ອັນນີ້ອາຈານເວົ້າແຕ່ດົນແລ້ວເນາະ ກໍມີຫ້າຢ່າງ ຫ້າຢ່າງນີ້. ແຕ່ວ່າຄັນໂຕໃດທີ່ວ່າອາຈານບໍ່ໄດ້ອັບເດດ ຂໍໂທດເດີ. ມັນຈະມີ ອັບເດດອັນນີ້ເດ ລາຍຈ່າຍຈາກໂຕທີ່ຫາກົດຕື່ມໃໝ່ນີ້ເດ ມີຫ້າລາຍຈ່າຍເທົ່ານັ້ນ ອ່ານເອົາ. ໜຶ່ງມາແມ່ນຫຍັງ? ລາຍຈ່າຍນຳເຂົ້າສິນຄ້າ ບໍ່ເດ. ສອງມາ ລາຍຈ່າຍຊື້ສິນຄ້າບໍລິການຢູ່ພາຍໃນປະເທດ ຕິດພັນກັບສອງພາກສ່ວນ ຄື ໜຶ່ງ ຊື້ຈາກຜູ້ຢູ່ໃນລະບົບອາກອນມູນຄ່າເພີ່ມ, ຊື້ຈາກບຸກຄົນຕ່າງປະເທດທີ່ບໍ່ໄດ້ສ້າງຕັ້ງວິສາຫະກິດຢູ່ລາວ. ຜູ້ຢູ່ໃນລະບົບອາກອນມູນຄ່າເພີ່ມດຽວນີ້ມີສອງເດີ ຈື່ບໍ່? ອັນທີໜຶ່ງແມ່ນຜູ້ສ້າງຕັ້ງຕາມກົດໝາຍລາວ, ອັນທີສອງແມ່ນຜູ້ໃດກໍຕາມທີ່ວ່າສະໜອງອີຄອມເມີສ ດິຈິຕອນແພລດຟອມຕ່າງໆຫັ້ນ ມານອນຢູ່ຂໍ້ເທິງນີ້. ຄັນໃຜສົນໃຈ ອາຈານມີແຈ້ງການ ມີຄຳແນະນຳໃຫ້ເດີ. ຄັນໃຜສົນໃຈໂຕນີ້. ອັນທີສາມແມ່ນຫຍັງ? ອັນທີສາມແມ່ນຕິດພັນກັບບຸກຄົນ ລາຍຈ່າຍຕິດພັນກັບບຸກຄົນ ແລະ ນິຕິບຸກຄົນ. ອັນນີ້ໃຊ້ອາຈານຕື່ມວ່າຜູ້ມີລາຍໄດ້ເດີ ມັນຊິສັບສົນກັບໂຕເທິງນີ້. ຜູ້ມີລາຍໄດ້ ຜູ້ມີລາຍໄດ້ມີສອງພາກສ່ວນ ກໍຄືຜູ້ມີລາຍໄດ້ພາຍໃນ. ຜູ້ມີລາຍໄດ້ ລາຍໄດ້ພາຍໃນແມ່ນຫຍັງ? ກໍຄືອາຈານຍົກຕົວຢ່າງພວກນ້ອງນີ້ແຫຼະ ກິນເງິນເດືອນກັບເພິ່ນ ອັນນີ້ເອີ້ນວ່າບຸກຄົນພາຍໃນເນາະ. ບຸກຄົນພາຍນອກແມ່ນໃຜ? ບຸກຄົນພາຍນອກແມ່ນບາງເທື່ອບໍລິສັດພວກນ້ອງອາດຈະໄປເຊົ່າບໍ ໄປໃຫ້ຄ່ານາຍໜ້າບໍ ໄປຄ່າແຮງງານ ອາດຈະມາເຮັດເປັນແມ່ບ້ານບໍ ອາດຈະມາເຮັດທຳຄວາມສະອາດຕ່າງໆບໍ ຫຼືວ່າອາດຈະມາຖາງປ່າຖາງເນາະ. ນີ້ ບັດນີ້ລາຍຈ່າຍຕົວທີສີ່ແມ່ນຫຍັງ? ຄ່າທຳນຽມຄ່າບໍລິການຈາກພາກລັດເນາະ. ອັນທີຫ້າແມ່ນຫຍັງ? ລາຍຈ່າຍຊື້ສິນຄ້າ ແລະ ກຸ່ມຜະລິດ ແລະ ປະຊາຊົນທົ່ວໄປ. ກໍມີປະມານນີ້ ທີ່ວ່າສາມາດລົງເປັນລາຍຈ່າຍໄດ້ເນາະ. ຄືຍົກຕົວຢ່າງຄ່າເຊົ່ານີ້ນະ ບໍ່ແມ່ນວ່າເຈົ້າມີຄ່າເຊົ່າແລ້ວຊິລົງລາຍຈ່າຍເລີຍໄດ້ໂລດ ບໍ່ແມ່ນໃດ. ເປົ້າໝາຍຂອງການເຊົ່າ ເຊົ່າເພື່ອຫຍັງ? ສົມມຸດວ່າບໍລິສັດພວກນ້ອງເນາະ ລະມີການເຊົ່າເຮືອນສອງຫຼັງ ສົມມຸດ ຫຼັງໜຶ່ງລະເອົາມາເຮັດເປັນຫໍພັກພະນັກງານນີ້ ອັນນີ້ລົງລາຍຈ່າຍໄດ້. ອີກຫຼັງໜຶ່ງພວກນ້ອງລະວ່າ ໂອ້ ໄປເຊົ່າເຮືອນຢູ່ແຄມງື່ມພຸ້ນ ໃຫ້ຜູ້ອຳນວຍການຫັ້ນນະ ໄປນອນພັກຜ່ອນຕຶກເບັດ ອັນນີ້ບໍ່ໄດ້ເນາະ ໃຫ້ເຂົ້າໃຈວ່າຈັ່ງຊັ້ນ. ໃນຫ້າລາຍຈ່າຍ ໃນຫ້າລາຍຈ່າຍຂ້າງເທິງຫັ້ນນະເນາະ ລະແມ່ນວ່າມີສາມປະເພດລາຍຈ່າຍເນາະ ທີ່ວ່າມີຄວາມສ່ຽງທີ່ວ່າກົດໝາຍບັນຊີບໍ່ໃຫ້ລົງເປັນລາຍຈ່າຍຕາມລັກສະນະເນື້ອໃນ ແຕ່ວ່າໃຫ້ໄປເປັນຈົດເປັນເຊົ່າຄົງທີ່ເພື່ອຄ່າລຸຍວຽກ ທີ່ບໍ່ມາເຊົ່າເຮົາລົງກັນນະເນາະ. ລາຍຈ່າຍໂຕນີ້ເກີດຈາກໃສແດ່? ໜຶ່ງມາ ມັນເກີດຈາກການນຳເຂົ້າເນາະ ເຊົ່າຄົງທີ່ເດ້ ມັນເດ້ ເຮົານຳເຄື່ອງຈັກເຂົ້າມາກໍເຊົ່າຄົງທີ່. ອັນທີສອງ ອາດຈະຊື້ຈາກຜູ້ຢູ່ໃນລະບົບອາກອນມູນຄ່າເພີ່ມຢູ່ພາຍໃນປະເທດ ແມ່ນເດ້ ໄປຊື້ໂຕະຊື້ຕັ່ງຈາກໂຮງງານນັ້ນໂຮງງານນີ້ ກໍຖືວ່າເປັນອັນເຊົ່າຄົງທີ່ໄດ້. ອັນທີສາມແມ່ນຫຍັງ? ຈາກປະຊາຊົນ ແມ່ນຕິ? ບໍລິສັດພວກນ້ອງສາມາດໄປຊື້ດິນກັບເຈົ້າ ກ ເຈົ້າ ຂ ໄດ້ ມາເປັນຊັບຊ້ອນກໍໄດ້ເນຍ ຫຼືວ່າໄປຊື້ໂຕະຈາກປະຊາຊົນກຸ່ມຜະລິດກໍໄດ້ ເຫັນບໍ່? ເພາະຊັ້ນມັນກໍບໍ່ໄດ້ອັນນ່າ ບັງຄັບເດ້. ແລ້ວບັດນີ້ການຈົດທະບຽນເນາະ ການຈົດທະບຽນນີ້ຜ່ານມານີ້ກໍຮູ້ສຶກວ່າສັບສົນຫຼາຍ. ອາຈານເຂົ້າໃຈຈັ່ງຊີ້ເດີ ຄັນວ່າພວກນ້ອງມີຄຳເຫັນຕ່າງ ກໍລອງມີຄຳເຫັນລອງເບິ່ງ. ດຽວນີ້ອາຈານໄດ້ຍິນວ່າທາງພາກສ່ວນກ່ຽວຂ້ອງນີ້ບັງຄັບໃຫ້ທາງເຮົານີ້ໄປຈົດທະບຽນເນາະ ໄປຈົດທະບຽນຊັບສົມບັດນະ. ດຽວນີ້ອາຈານເຂົ້າໃຈຈັ່ງຊີ້ ການຈົດທະບຽນມັນມີສອງຈົດທະບຽນ ກໍຄື ໜຶ່ງ ຈົດທະບຽນທຶນ ໃນເມື່ອເຮົາສ້າງຕັ້ງວິສາຫະກິດເນາະ ເຮົາຕ້ອງໄປຈົດທະບຽນທຶນຕິ. ທຶນເທົ່ານັ້ນ ທຶນເທົ່ານີ້ ເສຍຄ່າທຳນຽມ 5 ລ້ານບໍ ເທົ່ານັ້ນເທົ່ານີ້ ມີຫຍັງນະ. ອັນນີ້ເອີ້ນວ່າຈົດທະບຽນທຶນ. ອັນທີສອງແມ່ນຫຍັງ? ອັນທີສອງນະແມ່ນຈົດທະບຽນຊັບສົມບັດ. ຊັບສົມບັດໃນທີ່ນີ້ນີ້ ມັນຈະມີເຈົ້າມີຈອມຢູ່ສອງພາກສ່ວນ ກໍຄືທີ່ດິນ ກໍຄືອົງການຊັບເນາະ. ສົມມຸດວ່າເຮົາໄປຊື້ດິນຈາກບຸກຄົນ ຊື້ຈາກຜູ້ຢູ່ລະບົບອາກອນມູນຄ່າເພີ່ມກໍຕາມເນາະ ກ່ອນທີ່ວ່າເຮົາຈະຕ້ອງໄດ້ ອັນນ່າ ເອົາມາເປັນຊັບສົມບັດຂອງເຮົານີ້ ເຮົາຕ້ອງໄປຂຶ້ນທະບຽນ. ຄັນຂຶ້ນທະບຽນຈຸດນີ້ ເອີ້ນວ່າຄືການຂຶ້ນທະບຽນນຳໃຊ້ເນາະ. ດິນນີ້ແມ່ນພວກທີ່ດິນນີ້ ແລ້ວມີຫຍັງ? ພາຫະນະ ແມ່ນຂອງຄຸ້ມຄອງພາຫະນະ ແມ່ນຕິ? ແມ່ນຕິ? ເຮົາໄປຊື້ ເຮົາໄດ້ໄປເກັບເງິນອາກອນມູນຄ່າເພີ່ມ ເຮົາຕ້ອງເຮັດຫຍັງ? ເຮົາຕ້ອງໄປຂຶ້ນທະບຽນ ເຮົາຕ້ອງໄດ້ໄປໃສ່ຊື່ຂອງເຮົາ ກໍຄົບອົງປະກອບ. ເຫຼືອນັ້ນເດ້ ໂດຍສ່ວນຕົວອາຈານຄິດວ່າບໍ່ຄວນ. ຄືເຮົາຊື້ໂຕະນີ້ ຈຳເປັນບໍ່ໄປຈົດທະບຽນ? ເຮົາຊື້ແອຈຳເປັນບໍ່ໄປຈົດທະບຽນ? ເຫັນບໍ່? ອາຈານກໍໄດ້ຍິນຢູ່ວ່າ ເຈົ້າບໍ່ໄປຈົດທະບຽນ ຂ້ອຍວ່າເຈົ້າບໍ່ລົງເປັນລາຍຈ່າຍເດ້. ຈົດທະບຽນອີ່ສັງ ອາຈານຖາມ ແມ່ນບໍ່? ຈົດທະບຽນອີ່ສັງ? ອັນນີ້ຂ້ອຍຟັງໄດ້ ທີ່ດິນເນາະ ຈົດທະບຽນນີ້ເພື່ອຫຍັງ? ກຳມະສິດ ແມ່ນຕິ? ລົດກໍຄືກັນ ລົດກໍກຳມະສິດ. ເພາະຫຍັງ? ລົດກັບດິນນີ້ມັນມີອົງການຄຸ້ມຄອງສະເພາະຂອງມັນ. ຄືໂຕະນີ້ມັນມີບໍ່ອົງການຄຸ້ມຄອງ? ແອມີບໍ່? ຕຶກມີບໍ່? ບໍ່ໄດ້ມີແມ່ນບໍ່ລະ? ຈັ່ງວ່າອັນນີ້ແຫຼະ ອາຈານຈະຂໍແລກປ່ຽນນຳ. ທຸກລຸ້ນອາຈານຂຶ້ນສອນ ອາຈານຈະມັກເວົ້າແບບນີ້ຕະຫຼອດ. ແຕ່ວ່າອາຈານກໍບໍ່ເຫັນເຂົາເຈົ້າເອີ້ນໄປຈົດທະບຽນເທື່ອໜຶ່ງ ຄອມພິວເຕີໄປຈົດ ອາຈານກໍຊິຖາມຄືນແຫຼະ. ຈັ່ງວ່າອັນນີ້ນີ້ອາຈານຍົກຂຶ້ນມາເພື່ອແລກປ່ຽນກັບພວກນ້ອງສ່ວນໜຶ່ງເນາະ. ບາງເທື່ອພວກນ້ອງເຮັດຕົວຈິງແລ້ວ ພວກນ້ອງອາດຈະໄປອ່ານເບິ່ງເຈີຢູ່ກົດໝາຍຕົວໜຶ່ງນະ ແບບບັງຄັບວ່າຕ້ອງມີການຈົດອີ່ຫຍັງນະ. ຈື່ບໍ່ອາຈານເວົ້າວ່າຊັບສົມບັດເກີດຈາກຫຍັງ? ເກີດຈາກຫຍັງ? ເກີດຈາກລາຍຈ່າຍແມ່ນບໍ່? ແມ່ນບໍ່? ຖ້າວ່າຊື້ໂຕະຊື້ຕັ່ງ ຊື້ຕູ້ຊື້ຕຽງນີ້ນະ ຖ້າວ່າໄປຈົດທະບຽນ ຄ່າໄຟຟ້າແມ່ນອັນນ່າ ລາຍຈ່າຍບໍ່? ຄັນວ່າຊັ້ນໄຟຟ້າກໍຕ້ອງໄປຈົດທະບຽນແມ່ນຕິ? ຄັນວ່າປະປາກໍຕ້ອງໄປຈົດທະບຽນແມ່ນບໍ່? ແມ່ນຕິ? ໄປຊື້ແອກໍຕ້ອງໄປຈົດທະບຽນ ລາຍຈ່າຍຄືກັນເດ້ແມ່ນບໍ່ລະ? ຄືວ່າອາຈານບອກວ່າ ບາງລາຍຈ່າຍນະ ກົດໝາຍໃຫ້ລົງເປັນລາຍຈ່າຍໄປເລີຍ. ບາງລາຍຈ່າຍກົດໝາຍບອກວ່າ ຂ້ອຍບໍ່ໃຫ້ເຈົ້າລົງເປັນລາຍຈ່າຍເດີ ແຕ່ຂ້ອຍເຈົ້າຈົດເປັນຊັບສົມບັດ ເພື່ອຫັກຄ່າລຸຍຫ້ຽນ ໂດຍແບ່ງສັດສ່ວນແຕ່ລະປີລົງໄປຫັ້ນເນາະ. ເຈົ້າຊິຊື້ຊັບສົມບັດກໍຕາມ ເຈົ້າຊິຊື້ອັນນ່າ ເຄື່ອງໃຊ້ຫ້ອງການ ຊື້ປຶ້ມ ຊື້ສໍ ຊື້ໂຕະ ຊື້ຕັ່ງ ໄປບໍລິການຊົມໃຊ້ໄຟຟ້າ ນ້ຳປະປາຕ່າງໆ ອັນນີ້ຖືວ່າເປັນລາຍຈ່າຍໝົດເນາະ. ເປັນຫຍັງຂ້ອຍມາແຍກວ່າ ຊັບສົມບັດຕ້ອງໄປຈົດທະບຽນຕື່ມອີກເນາະ? ກໍຄືອາຈານເວົ້າແຫຼະ ຄັນສອງອ້າຍນີ້ນີ້ ຄຳຄາດຟັງຂຶ້ນເນາະ ແມ່ນຕິ? ເພາະຫຍັງ? ພາຫະນະມັນຈະມີເລກຂອງມັນ ເລກສະເພາະຂອງມັນ ແມ່ນຕິ? ມີປ້າຍລົດຂອງມັນ ກ່ອນຊິໄດ້ປ້າຍລົດຕ້ອງຂຶ້ນທະບຽນ ໂອເຄ ອັນນີ້ເອີ້ນວ່າຈົດທະບຽນນຳໃຊ້. ອັນທຳອິດແມ່ນຈົດທະບຽນຂຶ້ນເນາະ ມັນມີສອງຈົດທະບຽນ. ອັນນີ້ລະລາຍໄປໝົດ ອາຈານກໍຮູ້ຄືກັນ. ນີ້ເນາະ ອາຈານກໍບໍ່ຮູ້ຈັກ ອັນນີ້ແມ່ນໃຜມີຄຳຕອບທາງບ້ານກໍດີເດີ ລອງມີຄອມເມັນມາເບິ່ງ. ອັນນີ້ອາຈານບໍ່ໄດ້ຖຽງ ກໍຈັ່ງວ່າ ຂໍແຕ່ມີບ່ອນອີງ ອີງໃສ່ໂຕໃດດຽວນີ້ນະ. ຄືຍົກຕົວຢ່າງເນາະ ລະບຽບເນາະ ລະບຽບສ້າງມາຈາກຫຍັງ? ລະບຽບສ້າງມາຈາກກົດໝາຍເນາະ ລະບຽບສ້າງມາຈາກກົດໝາຍ. ກົດໝາຍນີ້ໃຫ້ພວກນ້ອງຈື່ໄວ້ໂລດວ່າກົດໝາຍມັນຈະບັນຍັດຊື່ໆ ມັນຈະບັນຍັດໄວ້. ອັນນ່າ ສົມມຸດວ່າມັນຈະໃສ່ໃນ ອັນວ່າລາຍການທີ່ຕ້ອງຈົດທະບຽນເນາະ ມັນມີຫຍັງແດ່ ປຶບ ມັນຈະຂີດຂ້ອງປຶບ ມັນອາດຈະເວົ້າລວມໆ ແລ້ວມາຂະຫຍາຍນອກກໍໄດ້ ບໍ່ເປັນຫຍັງເນາະ. ແຕ່ວ່າສຳຄັນວ່າກົດໝາຍມັນໄດ້ບັນຍັດໄວ້ບໍ່? ຄັນກົດໝາຍບໍ່ໄດ້ບັນຍັດໄວ້ ເຈົ້າຂະຫຍາຍຄວາມບໍ່ໄດ້ໃດ໋. ໃຫ້ເຂົ້າໃຈວ່າກົດໝາຍຂຽນລວມໄວ້ ເຈົ້າຄ່ອຍຂະຫຍາຍອອກມາ. ກໍຄືດຳລັດໃບເກັບເງິນ 297 ນີ້ແຫຼະ ຢູ່ໃນກົດໝາຍຂອງມູນຄ່າເພີ່ມຂຽນໄວ້. ວ່າຜູ້ດຳເນີນທຸລະກິດຕ້ອງປະຕິບັດການນຳໃຊ້ລະບົບບັນຊີ ແລະ ໃບເກັບເງິນອາກອນມູນຄ່າເພີ່ມ. ມັນຂຽນສັ້ນໆສ່ຳນັ້ນປຶບ ໃບເກັບເງິນອາກອນມູນຄ່າເພີ່ມ ຮູບແບບໃດ ຄຸ້ມຄອງຈັ່ງໃດ ຂຽນຈັ່ງໃດ ຄັນບໍ່ຂຽນເກີດຫຍັງຂຶ້ນ ລະແມ່ນມີດຳລັດອອກມາ ອາຈານບໍ່ຖຽງອັນນີ້. ເພາະສະນັ້ນຕ້ອງໄປເບິ່ງຄືນວ່າຈຸດນັ້ນນະ ມັນມີຂຽນໄວ້ບໍ່? ສິ່ງທີ່ເຂົາເຈົ້າເອົາມາເຮັດຄູ່ມື້ນີ້ນະ ແມ່ນຂອດປາຍບັນຫາແລ້ວ. ຈັ່ງວ່າອາຈານຢາກຖາມວ່າຕົ້ນບັນຫາມັນຢູ່ໃສ ມັນມີບໍ່? ກໍຄືອາຈານຍົກຕົວຢ່າງຫັ້ນແຫຼະ ເຫັນບໍ່? ເອົາໃສ່ລະ ຢູ່ເທິງໆພຸ້ນເນາະ. ອັນໜຶ່ງ ຂໍຈົດທະບຽນຍ້ອນວ່າຄວາມເປັນກຳມະສິດເພື່ອຊົມໃຊ້ ອັນນີ້ໂອເຄ ຟັງຄືນເນາະ ເພາະມີເຈົ້າມີຈອມ ຫຼືວ່າອີກອັນໜຶ່ງ ເຮົາອາດຈະເວົ້າວ່າ ມັນມີອົງການຄຸ້ມຄອງໂຕະຕັ່ງເດີເນາະ ສົມມຸດເນາະ. ເພາະສະນັ້ນ ໃຜຊິນຳໃຊ້ໂຕະຕັ່ງນີ້ ຕ້ອງໄປຜ່ານອົງການນັ້ນໝົດ ໄປຈົດທະບຽນກັບພາກສ່ວນນັ້ນໝົດ ຄືກັບລົດ ຄືກັບດິນນີ້ແຫຼະ ບໍ່ຖຽງອັນນີ້. ຫຼືວ່າແອເດີ ຈະມີອົງການຄຸ້ມຄອງສະເພາະແອເດີ ໃຜຊິນຳໃຊ້ແອນີ້ ຊິເປັນບຸກຄົນ ນິຕິບຸກຄົນ ການຈັດຕັ້ງດຳເນີນທຸລະກິດ ຫຼືບໍ່ກໍຕາມ ຕ້ອງໄປຈົດທະບຽນ ອັນນີ້ກໍຟັງໄດ້. ສົມມຸດ ອັນນີ້ມັນບໍ່ມີບ່ອນໃດຂຽນໄວ້ເນາະ. ອັນນີ້ນະ ອັນນີ້ນີ້ ອາຈານເຄີຍຂຶ້ນໄປ ເວົ້າງ່າຍວ່າໄປສອນຊະເນາະ ທັງອາກອນນະຄອນຫຼວງ ທັງອາກອນຕ່າງແຂວງ ອາຈານເຄີຍເວົ້າຈັ່ງຊີ້ໃດ໋ ເພິ່ນມັກເວົ້າດອກວ່າ ຖ້າວ່າເຈົ້າບໍ່ໄປຈົດທະບຽນ ຂ້ອຍບໍ່ໃຫ້ເຈົ້າຫັກຄ່າທຸຍຮຽນໃດ໋ ຈັ່ງຊີ້ນະ. ແຕ່ວ່າຄັນຖ້າວ່າອ້າຍລົດກັບອ້າຍດິນນີ້ຍອມຮັບ ອາຈານບໍ່ຖຽງ ອັນນີ້ຕ້ອງໄດ້ໄປຈົດແທ້ ເພາະມັນມີອົງການຄຸ້ມຄອງສະເພາະຂອງມັນເນາະ ອັນນີ້. ແລ້ວບັດນີ້ເຮົາມາເບິ່ງໂຕຂໍ້ 2 ເນາະ. ອັນບົດໂຕນີ້ເຮົາເວົ້າເລື່ອງລາຍຈ່າຍເນາະ ລາຍຈ່າຍ ລາຍຈ່າຍໃນທີ່ນີ້ 108 ລາຍຈ່າຍອາຈານຍົກສູ່ຟັງແມ່ນເດ້ ລາຍຈ່າຍຈາກການນຳເຂົ້າ ລາຍຈ່າຍຈາກອັນນ່າຊື້ພາຍໃນປະເທດ ກໍລະນີຢູ່ໃນລະບົບອາກອນມູນຄ່າເພີ່ມ ກໍລະນີພວກຄົນພູມລຳເນົາ ລາຍຈ່າຍທີສາມກໍຕິດພັນກັບບຸກຄົນ ລາຍຈ່າຍທີສີ່ກໍຕິດພັນກັບອົງການຈັດຕັ້ງຂອງລັດ ລາຍຈ່າຍທີຫ້າກໍຕິດພັນກັບປະຊາຊົນທົ່ວໄປເນາະ ມີຫ້າລາຍຈ່າຍ. ເພາະສະນັ້ນຢູ່ໃນຫ້າລາຍຈ່າຍຫັ້ນນະ ບໍ່ແມ່ນຊິເກີດແມັດໝົດທຸກລາຍຈ່າຍ ມັນຈະເກີດຢູ່ສາມກໍລະນີເທົ່ານັ້ນເນາະ. ໜຶ່ງແມ່ນຫຍັງ? ນຳເຂົ້າສິນຄ້າຈາກຕ່າງປະເທດ ເສດຖະກິດພິເສດ ເສດຖະກິດສະເພາະເນາະ ພວກນີ້ເຮົາເອີ້ນວ່າເປັນຄືອີກປະເທດໜຶ່ງຂອງລາວ. ເພາະສະນັ້ນ ຖ້າວ່າມີການນຳເຂົ້າສິນຄ້າຈາກພວກນີ້ ຈາກຕ່າງປະເທດໂດຍກົງ ຫຼືວ່າຈາກເຂດ ຂພສ ນີ້ນະ ລະແມ່ນພາສີເປັນຄົນເກັບ. ຈະເກີດມີແວັດໂລດ ຖ້າວ່າສິນຄ້າໂຕນັ້ນຖືກແວັດ. ຈື່ເດີ ຖ້າວ່າສິນຄ້າໂຕນັ້ນຂາຍຢູ່ໃນປະເທດລາວບໍ່ຖືກແວັດ ນຳເຂົ້າກໍບໍ່ຖືກແວັດ. ເຂົ້າໃຈບໍ່? ສົມມຸດວ່າພວກນ້ອງນຳປຶ້ມຂຽນ ນຳປຶ້ມແບບຮຽນເນາະ ປຶ້ມແບບຮຽນ ປຶ້ມແບບຮຽນທີ່ວ່າຜ່ານການຢັ້ງຢືນຈາກກະຊວງສຶກສາແລ້ວນະ ພວກນ້ອງນຳປຶ້ມແບບຮຽນໂຕນີ້ເຂົ້າມາຈາກປະເທດໄທ ພາສີຈະບໍ່ເກັບ ພາສີຈະບໍ່ເກັບ ແລ້ວປຶ້ມແບບຮຽນແບບນີ້ຂາຍພາຍໃນກໍບໍ່ເກັບ. ມັນຕ້ອງເບິ່ງຢູ່ທີ່ຕົວສິນຄ້າ ບໍ່ແມ່ນທຸກຄັ້ງນຳເຂົ້າແລ້ວມັນຈ່າຍ ຫຼັບຫູຫຼັບຕາຈ່າຍແວັດໝົດ ບໍ່ແມ່ນ. ເຮົາຕ້ອງໄປເບິ່ງວ່າສິນຄ້າທີ່ເຮົາຈະນຳເຂົ້ານີ້ ມັນນອນຢູ່ໃນລາຍການຍົກເວັ້ນບໍ່ເນາະ ໃຫ້ເຂົ້າໃຈຈັ່ງຊີ້. ຖ້າວ່າສິນຄ້າໂຕນັ້ນຍົກເວັ້ນ ສະແດງວ່າເຮົາບໍ່ຈຳເປັນຊິຈ່າຍແວັດ. ຖ້າສິນຄ້າໂຕນັ້ນຖືກແຕ່ແວັດ ເຮົາກໍຈ່າຍແຕ່ແວັດ. ຖ້າສິນຄ້າໂຕນັ້ນຖືກທັງແວັດ ຖືກທັງອາກອນຊົມໃຊ້ ຕ້ອງຈ່າຍທັງສອງຢ່າງເນາະ. ແມ່ນກໍລະນີທີໜຶ່ງຈະເກີດແວັດລະນີ້ນະ. ກໍລະນີທີສອງລະແມ່ນວ່າ ຖ້າເຮົາມີການຊື້ສິນຄ້າ ແລະ ການບໍລິການຢູ່ພາຍໃນປະເທດ ຈາກຜູ້ມອບອາກອນມູນຄ່າເພີ່ມພາຍໃນ. ຜູ້ມອບອາກອນມູນຄ່າເພີ່ມພາຍໃນແມ່ນໃຜ? ບໍລິສັດໄຟຟ້າລາວກໍແມ່ນ, ບໍລິສັດນ້ຳປະປາກໍແມ່ນ, ບໍລິສັດລາວໂຕໂຍຕ້າກໍແມ່ນ. ມີໃຜອີກ? ບັນດາບໍລິສັດຫ້າງໆ ອະໄລໄປ ແມ່ນໝົດ. ນັ້ນແມ່ນພາຍໃນປະເທດ. ຕ່າງປະເທດນີ້ແມ່ນໃຜ? ຕ່າງປະເທດນີ້ແມ່ນສະເພາະບັນດາລາຍການອີຄອມເມີສເນາະ, ອີຄອມເມີສ ດິຈິຕອນແພລດຟອມຕ່າງໆ. ປັດຈຸບັນນີ້ເຮົາເກັບໄດ້ຈາກໃຜແດ່? ຈາກຢູທູບ, ຈາກເມຕາ, ເຟສບຸກນີ້, ຈາກເນັດຟລິກ, ຈາກອາໂກດ້າ, ຈາກບຸກກິ້ງດອດຄອມ. ອື່ນໆ ອາຈານກໍບໍ່ຈື່. ມັນມີຢູ່ປະມານ 19 ບໍລິສັດທີ່ວ່າເຂົ້າໃນ 31 ບໍລິສັດທີ່ວ່າເຂົ້າໃນລະບົບແລ້ວ ທີ່ວ່າເປັນຄົນຕ່າງປະເທດ ບໍ່ມີຕົວຕົນຢູ່ເມືອງລາວ ແຕ່ວ່າເຂົ້າມາເຄື່ອນໄຫວ ມີລາຍຮັບຢູ່ເມືອງລາວ ແລ້ວເຮົາຕ້ອງບັງຄັບໃຫ້ເຂົາເຈົ້າເກັບແວັດໃຫ້ເຮົາ. ກໍຄືອາຈານຍົກຕົວຢ່າງແຫຼະ ສົມໄຊ ຊິຂາຍດິນຕອນໜຶ່ງຊະເນາະ ໂຄສະນາຜ່ານຢູທູບ ອາຈານລະກຳລັງເບິ່ງລະຄອນຈີນ ທ່ານອອງເປັນຫຍັງນີ້ນະ ອາຈານກໍຕິດໄດ໋ ທ່ານອອງ ທ່ານແອງຜູ້ນີ້ນະ ຜູ້ໜຶ່ງປຶບຕັດໂຄສະນາເດ້ ສົມໄຊວ່າ ຂ້ອຍມີດິນຕອນໜຶ່ງຢູ່ດົງຄຳຊ້າງເດີ ຊິຂາຍເດີ ຊີ້ນີ້ ອ້າຍສົມໄຊ ເວລາເນັດຟລິກ ຫຼືວ່າຢູທູບເນາະ ມາເກັບເງິນນີ້ ຄ່າໂຄສະນາລ້ານໜຶ່ງ ສົມມຸດ ອ້າຍນີ້ຕ້ອງຈ່າຍລ້ານເອັດ ເອັດໜຶ່ງເທົ່າໃດ ອອກມາ 10 ເປີເຊັນ ແລ້ວແມ່ນພວກນີ້ ແລ້ວພວກນີ້ນີ້ນະ ຈື່ເດີ ຈະບໍ່ຖືກຄິດໄລ່ອາກອນກຳໄລ. ພວກນີ້ນະ ພວກນີ້ເກັບແຕ່ແວັດເຮົາຢ່າງດຽວເທົ່ານັ້ນ ເຮົາຈ່າຍແຕ່ແວັດຢ່າງດຽວ. ພວກນ້ອງບໍ່ຕ້ອງໄປເຮັດໃດ ຄືຍົກຕົວຢ່າງວ່າພວກນ້ອງເປັນໂຮງແຮມ ສົມມຸດເນາະ ເປັນໂຮງແຮມ ໂອ້ ໂຮງແຮມເຮົານີ້ ເຮົາໄປຈ້າງເຟສບຸກບໍ່ ຈ້າງຢູທູບບໍ່ ໂຄສະນາໂຮງແຮມເຮົາຈັ່ງຊີ້ນະ. ບັດນີ້ເວລາທີ່ວ່າຢູທູບ ເຂົາເຈົ້າເອົາອອກບິນໄປເກັບເງິນຄ່າໂຮງແຮມມາແລ້ວນະເນາະ ຄ່າໂຄສະນາຈາກໂຮງແຮມເຮົາມາແລ້ວນະ ສົມມຸດວ່າ 10 ລ້ານຊະ ເຮົາຈ່າຍໄປ 11 ລ້ານ ລະ 10 ລ້ານໂຕນີ້ບໍ່ແມ່ນຊິໄປຄິດໄລ່ອາກອນກຳໄລແບບບັງຄັບ ອັນ 15 ຂອງ 20 ຫັ້ນໃດ ບໍ່ໄດ້ຈ່າຍ. ສະເພາະພວກນີ້ແມ່ນບໍ່ໄດ້ຈ່າຍເດີ. ນີ້ ພວກອອກພາຍໃນ ແລະ ຕ່າງປະເທດນີ້ ພວກນີ້ບໍ່ໄດ້ຈ່າຍ ແຕ່ວ່າພວກຕໍ່ມານີ້ຂ້ອຍໄດ້ຈ່າຍ. ຈື່ເດີ ມັນມີສອງພວກ. ບາດນີ້ມັນມີກໍລະນີທີສາມເນາະ ການຊົມໃຊ້ສິນຄ້າ ແລະ ການບໍລິການຈາກນິຕິບຸກຄົນຕ່າງປະເທດ ບໍ່ໄດ້ສ້າງຕັ້ງວິສາຫະກິດຢູ່ ສປປ ລາວ ເຫັນບໍ່? ພວກນີ້ກັບພວກນີ້ຄ້າຍໆກັນໃດ ແຕ່ວ່າພວກນີ້ຖືກມອບໝາຍໃຫ້ເກັບ ໃຫ້ຢູ່ໃນລະບົບອາກອນມູນຄ່າເພີ່ມ ແຕ່ພວກນີ້ບໍ່ຖືກມອບໝາຍ ຖືກມອບໝາຍ. ບາດນີ້ການຊົມໃຊ້ສິນຄ້າ ແລະ ການບໍລິການຈາກນິຕິບຸກຄົນຕ່າງປະເທດ ບໍ່ໄດ້ສ້າງຕັ້ງຢູ່ ສປປ ລາວ ໄລຍະຜ່ານມາອາຈານກຳໄດ້ຈັ່ງຊີ້ ບັນຫາມັນນີ້ເດີ ເຮົາເອງຜູ້ຊົມໃຊ້ເຮົາຍັງສັບສົນເດີ. ບາງຄົນບອກວ່າ ຂ້ອຍນີ້ນະຂ້າມໄປ ຂ້ອຍນີ້ໄປຊື້ປະກັນໄພຢູ່ໄທເນາະ ປະກັນໄພຢູ່ໄທ ແລ້ວຂ້ອຍມາຍອມຈ່າຍແວັດລາວຕື່ມອີກ 10 ເປີເຊັນ ແລ້ວຈ່າຍ withholding tax ເພື່ອຫຍັງ? ເພື່ອຂ້ອຍຈະລົງລາຍຈ່າຍ. ອັນນີ້ບໍ່ແມ່ນການຊົມໃຊ້ການບໍລິການຈາກພວກບໍ່ມີພູມລຳເນົາ ອັນນີ້ເຮົາເອີ້ນວ່າຄ່າໃຊ້ຈ່າຍທີ່ເກີດຂຶ້ນຢູ່ຕ່າງປະເທດ. ເຂົ້າໃຈບໍ່? ພວກນ້ອງນີ້ພາກັນໄປກິນເຝີຢູ່ໜອງຄາຍຊະເນາະ ຮ້ານເຝີບອກວ່າ ເອົາ 1000 ບາດເດີ ແວັດ 7 ເປີເຊັນ ເປັນ 1070 ບາດ ແລ້ວພວກນ້ອງຊິເອົາຄ່າໃຊ້ຈ່າຍໂຕນັ້ນກັບເຂົ້າມາລາວ ໄປບອກວ່າຂ້ອຍຊົມໃຊ້ສິນຄ້າບໍລິການຈາກພວກບໍ່ມີພູມລຳເນົາ ແລ້ວຂ້ອຍໄປຂໍຈ່າຍແວັດຕື່ມອີກ 10 ເປີເຊັນ ແລ້ວຄິດໄລ່ແວັດ ຫັກໄວ້ໜ້າທີ່ຈ່າຍ ເພື່ອຂ້ອຍຈະເອົາລາຍຈ່າຍໂຕນີ້ລົງເປັນລາຍຈ່າຍທາງດ້ານສ່ວຍສາອາກອນ ບໍ່ໄດ້ ບໍ່ໄດ້. ເພາະຊັ້ນໂຕນີ້ນີ້ ອາຈານຢາກໃຫ້ພວກນ້ອງນີ້ຊັດເຈນ ຫຼືວ່າເຂົ້າໃຈ ຫຼືວ່າຕີແຕກບັນຫາ ກໍຄືໃຫ້ເບິ່ງ ໃຫ້ສຶກສາ ຫຼືວ່າເຂົ້າໃຈບັນຫາຊະ ວ່າອັນນີ້ນີ້ແມ່ນເຮົາເກີດຂຶ້ນຢູ່ຕ່າງປະເທດບໍ່ ຫຼືວ່າເຮົາຊົມໃຊ້ຢູ່ລາວ. ອາຈານຍົກຕົວຢ່າງອີກເຄສໜຶ່ງ ດຽວນີ້ອາຈານຮັບແກ່ເຄື່ອງເນາະ ສົມມຸດເນາະ ຮັບແກ່ເຄື່ອງຈາກດົງຄຳຊ້າງໄປຫາຄອງເຕີຍຢູ່ໄທເນາະ ມັນຈະມີຢູ່ສອງອັນເນາະ ກໍຄືອັນທີໜຶ່ງນີ້ແມ່ນລາຍຮັບເກີດຂຶ້ນແຕ່ດົງຄຳຊ້າງໄປຫາດ່ານພາສີທ່ານາແລ້ງ ຫຼືວ່າດ່ານຂົວໜຶ່ງນີ້ ຖືກແວັດ ຖືກບໍ່ຖືກເນາະ ເກີດຂຶ້ນຢູ່ດິນລາວເດ້. ອັນທີສອງລະແມ່ນອາຈານຈະຮັບຜິດຊອບແກ່ແຕ່ດ່ານຂົວໜຶ່ງໄປຫາທ່າເຮືອຄອງເຕີຍ ອັນນີ້ນີ້ບໍ່ຖືກແວັດລາວເລີຍເດ້ ແມ່ນຕິ? ແມ່ນຕິ? ມັນເກີດຂຶ້ນຢູ່ຕ່າງປະເທດແລ້ວເນາະ ອັນນີ້ນະ. ບາດນີ້ໃນເວລາທີ່ວ່າອາຈານຮັບເໝົາໄປຈາກລາວໄປຫາຄອງເຕີຍ ລາຍຈ່າຍເກີດຂຶ້ນຢູ່ບ່ອນໃດແດ່? ອາດຈະເກີດຂຶ້ນທັງຢູ່ລາວ ອາດເກີດຂຶ້ນທັງຢູ່ໄທແມ່ນຕິ? ລົດຂ້ອຍແກ່ ລົດຂ້ອຍຂ້າມໄປຮອດວິດໜອງຄາຍໄປປຶບ ຕີນແຕກ ຈ່າຍຢູ່ໃສ? ຈ່າຍຢູ່ໄທແລ້ວເດ້ ແມ່ນຕິ? ແມ່ນບໍ່? ນ້ຳມັນຂ້ອຍໝົດ ຂ້ອຍຕ້ອງເຕີມຢູ່ໃສ? ຂ້ອຍຕ້ອງເຕີມຢູ່ໄທ ແມ່ນບໍ່ລະ? ຫຼືວ່າເວລານັ້ນຂ້ອຍໄປຊື້ປະກັນໄພເນາະ. ເນາະ. ລົດຂ້ອຍຂ້າມໄປໄທ ຂ້ອຍກໍຢ້ານເດ້ ຢ້ານມີຄວາມສ່ຽງ ຂ້ອຍຊື້ປະກັນໄພໄທສົມມຸດ. ອັນນີ້ເຂົາຈະເອີ້ນວ່າລາຍຈ່າຍທີ່ເກີດຂຶ້ນຢູ່ຕ່າງປະເທດໝົດແລ້ວນີ້ນະ ວ່າບໍ່ແມ່ນຊົມໃຊ້ການບໍລິການຈາກຜູ້ບໍ່ມີພູມລຳເນົາໃດ. ຕີໂຈດໃຫ້ມັນແຕກ ໂຕນີ້ສອງໂຕນີ້ມັນແຕກ ຄວາມໝາຍນະ. ແລ້ວຜ່ານມາເຂົາເຈົ້າລະເຂົ້າໃຈວ່າທຸກຄ່າໃຊ້ຈ່າຍທີ່ເກີດຂຶ້ນຢູ່ໄທນະ ຂ້ອຍກໍມາຮວບຮວມມາປຶບ ຂ້ອຍກໍມາແຈ້ງເສຍຢູ່ລາວປຶບ ເປັນການຊົມໃຊ້ສິນຄ້າ ແລະ ການບໍລິການຈາກຜູ້ບໍ່ມີພູມລຳເນົາ. ຄັນວ່າເປັນການຊົມໃຊ້ການບໍລິການຈາກຜູ້ມີພູມລຳເນົານີ້ນະ ໄທມັນຕ້ອງເຂົ້າມາຫາລາວ. ອັນນີ້ເຮົາໄປເກີດປະເທດມັນນະ ນີ້ນະ ເຂົ້າໃຈບໍ່? ຕ້ອງຕີໂຈດໃຫ້ມັນແຕກເດີ. ເຈົ້າຢາກປຶກສາວຽກເຂົາເຈົ້າເນາະ. ໂອ້ ຢາກປຶກສາວຽກອັນໃດອັນໜຶ່ງເວີຍ. ເຈົ້າລະຂີ່ປືດຈາກອັນນາ ວຽງຈັນໄປອຸດອນສົມມຸດເນາະ. ເຈົ້າໄປປຶກສາເຂົາເຈົ້າວຽກຢູ່ ອາດຈະປຶກສາເວົ້າເລື່ອງການລົງທຶນ ລົງທຶນ ບໍ່ປຶກສາ ອາຈານກໍບໍ່ຮູ້ສົມມຸດ. ປຶກສາແລ້ວປຶບ ອັນນີ້ເອີ້ນວ່າຫຍັງ? ລາຍຈ່າຍເກີດຂຶ້ນຢູ່ຕ່າງປະເທດບໍ່ ຫຼືວ່າພວກບໍ່ມີພູມຕ່າງປະເທດ ແມ່ນບໍ່? ຕ້ອງຕີໂຈດໃຫ້ມັນແຕກໃດ໋. ບາງຄົນກໍເອົາລາຍຈ່າຍອັນໄປປຶກສາຢູ່ຕ່າງປະເທດມາ ແລ້ວມາແຈ້ງແວັດອີກ 10% ແລ້ວກໍແຈ້ງອັນອາກອນຫັກໄວ້ໜ້າທີ່ຈ່າຍ ແລ້ວກໍໄປລົງເປັນລາຍຈ່າຍທາງດ້ານສ່ວຍສາອາກອນ. ຢູ່ໃນຫຼັກການກົດໝາຍອາກອນລາຍໄດ້ມາດຕາ 18 ນີ້ ມັນບໍ່ຮັບຮູ້ລາຍຈ່າຍທີ່ເກີດຂຶ້ນຢູ່ຕ່າງປະເທດ ແມ່ນຕິ ແມ່ນຕິ ມັນບໍ່ຮັບຮູ້ເລີຍ. ມັນຂຽນສັ້ນໆ ແຕ່ວ່າເຮົາຟັງນີ້ກວ້າງໄປໝົດ. ກົດໝາຍອາກອນລາຍໄດ້ມັນກຳນົດວ່າຈັ່ງໃດ? ບັນດາລາຍຈ່າຍທີ່ມີຮູບແບບໃບເກັບເງິນທີ່ບໍ່ຜ່ານການຮັບຮອງຈາກກະຊວງການເງິນແມ່ນບໍ່? ສະແດງວ່າບັນດາໃບບິນນີ້ເກີດຂຶ້ນຢູ່ໄທ ກະຊວງການເງິນຮອງຮັບບໍ່? ກະຊວງການເງິນບໍ່ໄດ້ຮອງຮັບ ກໍສະແດງວ່າລົງເປັນລາຍຈ່າຍທາງດ້ານສ່ວຍສາອາກອນບໍ່ໄດ້. ບັນຫາໂຕນີ້ອາຈານເຄີຍຕັ້ງຄຳຖາມຫຼາຍເທື່ອເດ້ ຕອນທີ່ອາຈານຍັງຢູ່ໃນອັນວົງການກັບເພິ່ນ. ຍົກຕົວຢ່າງວ່າ ທົວເນາະ ທົວເນາະ ນ້ອງແຫຼະມາຈ້າງທົວອາຈານຊະ 100 ລ້ານ ນ້ອງແຫຼະຈ່າຍແວັດອາຈານ 10 ລ້ານ ແຕ່ທົວເກີດຂຶ້ນຢູ່ໄທ ທົວເກີດຂຶ້ນຢູ່ໄທແມ່ນຕິ? ລາຍຈ່າຍສ່ວນໃຫຍ່ເກີດຂຶ້ນຢູ່ໃສ? ເກີດຂຶ້ນຢູ່ໄທໃດແມ່ນຕິ? ພາເພິ່ນໄປເບິ່ງ ອັນນ່າ ພາເພິ່ນໄປຫຼິ້ນເກາະສະໝຸຍບໍ ເກາະເກັດບໍ ວ່າໄປ ພາເພິ່ນໄປນອນໂຮງແຮມ ພາເພິ່ນໄປເລາະໄປຫຼິ້ນຕ່າງໆ ຄ່າໃຊ້ຈ່າຍຕ່າງໆ ສ່ວນໃຫຍ່ເກີດຂຶ້ນຢູ່ໄທເດ້ ແມ່ນບໍ່ລະ? ບາດນີ້ເອົາໂຕນີ້ມາເປັນບ່ອນອີງ ບາດນີ້ ຄັນຖ້າວ່າອາຈານມາລົງລາຍຈ່າຍເດ້ ເດ້ ເອົາ ເງິນຂ້ອຍ ຂ້ອຍແຈ້ງເປັນລາຍຮັບຢູ່ລາວ ແຕ່ວ່າຄ່າໃຊ້ຈ່າຍບໍ່ຮັບຮູ້ຂ້ອຍ ບາດ ກໍສະແດງວ່າມູນຄ່າ 100 ລ້ານນີ້ເປັນກຳໄລຂ້ອຍໝົດແມ່ນຕິ? ແມ່ນຕິ? ກຳໄລທາງດ້ານອາກອນແມ່ນບໍ່? ອາຈານຖາມກ່ອນແມ່ນບໍ່? ແນ່ ເພາະສະນັ້ນໃຫ້ອາຈານເວົ້າສູ່ພວກນ້ອງຟັງເລີຍ ບໍ່ແມ່ນ ໃຫ້ພວກນ້ອງກຳໄດ້ ແລ້ວກະລອງຫຼັບຕາລະວາດພາບເບິ່ງວ່າ ສິ່ງທີ່ວ່າເຮົາກຳລັງປະເຊີນຢູ່ນີ້ນະ ມັນເປັນລາຍຈ່າຍທີ່ເກີດຂຶ້ນຢູ່ຕ່າງປະເທດບໍ ຫຼືວ່າມັນເປັນລາຍຈ່າຍຈາກການຊົມໃຊ້ສິນຄ້າ ແລະ ການບໍລິການຈາກພວກຜູ້ຄຸມລຳເນົາ. ໂດຍຫຼັກການມັນ ເຂົາເຈົ້າຕ້ອງເຂົ້າມາ. ຄືກັນ ຄືກັນ ຄືກັນ. ມັນກໍມີຊ່ອງວ່າງຢູ່ ເປັນຫຍັງຂ້ອຍວ່າຈັ່ງຊັ້ນ? ເພາະວ່າຖ້າວ່າລາຍຈ່າຍທີ່ວ່າຈະໄປເຄື່ອນໄຫວຢູ່ຕ່າງປະເທດຫັ້ນນະ ສ່ວນໃຫຍ່ລະອາກອນຈະບໍ່ໄປເນັ້ນໄປພິສູດໄປເກັບເງິນເນາະ. ເພາະວ່າຫຍັງ? ເພາະວ່າສົມມຸດວ່ານ້ອງໄດ້ເງິນເດືອນເດືອນນີ້ສົມມຸດວ່າ 20 ລ້ານເນາະ ແລ້ວນ້ອງໄດ້ຕື່ມອີກ 10 ລ້ານ ແມ່ນບວກໄປຄ່າໄປໄທນະ ສົມມຸດເນາະ ເປັນ 30 ເນາະ. ຄັນ 30 ໃນທີ່ນີ້ປຶບ ແລ້ວແມ່ນວ່າ ອັນນ່າ ຖານລາຍໄດ້ຂອງນ້ອງນີ້ໄດ້ບັນທຶກເຂົ້າໃນລະບົບແທັກລິດເນາະ ວ່າ 30 ລ້ານ 30 ລ້ານມັນກໍສະແກນໄປໂລດແຫຼະ ຖືກ 5 ຖືກ 10 ຖືກຫຍັງ ຍົກເວັ້ນເທົ່າໃດກໍວ່າກັນໄປ ຕົກເທົ່າໃດປຶບ ແລ້ວແມ່ນວ່າມີອາກອນຕ້ອງຈ່າຍເນາະ. ເວລານັ້ນ ເງິນໂຕນີ້ໄດ້ແຈ້ງອາກອນໄປແລ້ວນະ ລະອາກອນຈະບໍ່ໄປເບິ່ງວ່າ ຜູ້ທີ່ວ່າມີລາຍໄດ້ນີ້ໄປໃຊ້ຈ່າຍຫຍັງເນາະ. ກໍສະແດງວ່າພວກນ້ອງໄປໄທ ເງິນເດືອນຂ້ອຍພໍແຮງລະ ຂ້ອຍຊິໄປໃຊ້ຢູ່ໃສກໍເລື່ອງຂອງຂ້ອຍ ຂ້ອຍກໍບໍ່ຈຳເປັນຊິໄປມີໃບເກັບເງິນຖືກຕ້ອງ. ຈຳເປັນແລ້ວ ກິນຕາມໄພ້ໃຊ້ຕາມເງິນແຫຼະ. ຄັນບໍ່ເກີດຈະຊິບອກມັນເກີດກໍບໍ່ໄດ້ເນາະ. ເນາະ ເຂົ້າໃຈເນາະ. ແຕ່ວ່າອີກກໍລະນີໜຶ່ງ ຖ້າວ່າພວກນ້ອງຊິໄປເຮັດວ່າ ດຽວນີ້ນີ້ ເງິນເດືອນນ້ອງ 20 ລ້ານເນາະ ນ້ອງກໍໃສ່ 20 ລ້ານ ແລ້ວນ້ອງມາລົງຜົນປະໂຫຍດອັນລະ ນ້ອງລົງຄ່າໃຊ້ຈ່າຍທົ່ວໄປ ແລ້ວນ້ອງຈົນດັດແກ້ຈາກລາຍຈ່າຍໂຕນັ້ນເຂົ້າມາບວກມາເປັນ ເຂົາເຈົ້າເອີ້ນ ອາຈານຮູ້ແຕ່ບັນຊີເກົ່ານະ 641 ແມ່ນເງິນເດືອນເນາະ 643 ເປັນຜົນປະໂຫຍດທາງດ້ານວັດຖຸເນາະ. ແລ້ວນ້ອງຈົດໂຕນັ້ນກັບອ້ອມເຂົ້າມາປຶບນີ້ ເຂົາເຈົ້າຈະເບິ່ງໂລດ ເຂົາເຈົ້າຈະເບິ່ງໂລດ ອັນນີ້ແມ່ນຫຍັງ? ໂອ້ຍ ຜົນປະໂຫຍດທາງດ້ານວັດຖຸຂອງເພິ່ນ ແຕ່ງເພິ່ນໄປເຮັດວຽກຢູ່ຕ່າງປະເທດ ປັບ ເຂົາເຈົ້າຈະມາເບິ່ງໂລດເນາະ. ເລື່ອງພາສາກົດໝາຍ ພາສາບົດຮຽນເຮົານີ້ ບາງເທື່ອມັນຫຼາຍໄປເລີຍ ມັນຕ້ອງໂສ້ ຕ້ອງໂສ້ ຕ້ອງໂສ້ ມັນຈະນະ. ໂອ້ ຈ້ອງຂະໜາດເນາະ. ເອົາ ໂອເຄຊັ້ນນະ. ເອົາ ໂອເຄຊັ້ນນະ. ເອົາ ມານີ້ເຮົາພັກກ່ອນເນາະ ມື້ໜ້າເຮົາພົບກັນໃໝ່. ຂອບໃຈຫຼາຍໆເດີ. ມື້ນີ້ຮູ້ສຶກວ່າອົບອຸ່ນຂຶ້ນໃດ ອົບອຸ່ນຂຶ້ນເດີ ອົບອຸ່ນຂຶ້ນ. ຄັນແມ່ນໃຜມາກ່ອນ 9 ໂມງ 15 ບໍ ອາຈານເພີ່ມໃຫ້ອີກ 20 ຄົນເປັນ 40. ມື້ອື່ນເດີ ແມ່ນໃຜມາ ຖ້າວ່າໃຜມາກ່ອນ 9 ໂມງ 15 ມາເອົາໂລດ 2 ຄະແນນ. ຂອບໃຈອາຈານ. ຜູ້ທີ 41 ບໍ່ໄດ້ໃດ ບໍ່ແຈກຄະແນນໄດ້ບໍ່ອາຈານ ທາງອອນລາຍ? ຄັນຖ້າວ່າຜູ້ທີ 40 ຜູ້ທີ 41 ມາພ້ອມຜູ້ທີ 40 ຫັ້ນນະ